ສະບາຍດີພີ່ນ້ອງ ຊ່ອງຂ່າວລາວໂອເວີຊີທີວີ ໃນລາຍການສຽງຈາກປະຊາຊົນຄົນຕໍ່ສູ້ ມອບໜ້າທີ່ໃຫ້ຂ້າພະເຈົ້າ ແສງອະລຸນ ແສງດາລາ ເປັນຜູ້ດຳເນີນລາຍການ ເປັນປະຈຳທຸກມື້ເນາະ. ມື້ນີ້ກໍວັນອາທິດເບິດມື້ແລ້ວ ມື້ນີ້ວັນທີ 7 ເດືອນ 9 2014 ມີໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເປັນປະຈຳທຸກມື້. ບາງຂ່າວກໍດຸເດືອດເລືອດທ່າ, ບາງຂ່າວກໍວິໄຈວິຈານກັນໄປຕາມແນວຄິດຂອງເພື່ອນສະມາຊິກເນາະ. ເຮົາກະບໍ່ໄດ້ຕິຫິ ຫຼືວ່າຫາກວ່າທ່ານມີຄວາມຄິດປະດິດສ້າງໃນການຕໍ່ສູ້ສິ່ງໃດສິ່ງໜຶ່ງທີ່ຈະອອກຄວາມຄິດອອກມາເຕົ້າໂຮມ ຫຼືວ່າເວົ້າລົມໂອ້ລົມກັນສູ່ພໍ່ແມ່ພີ່ນ້ອງລາວຮ່ວມຊາດດ້ວຍກັນ ຢູ່ໃຕ້ ຢູ່ໃກ້ ຢູ່ໄກ ຢູ່ໃສກະຢ່າ ທົ່ວມຸມໂລກນີ້ ຊິເປັນລາວນອກລາວໃນກະຕາມ, ການຕໍ່ສູ້ເຮົາມາຊ່ອຍກັນເອົາລະບອບ ຫຼືວ່າລັດທິຄອມມິວນິດນີ້ອອກຈາກປະເທດຊາດບ້ານເມືອງຂອງເຮົາ ເພື່ອວ່າຊິໃຫ້ພີ່ນ້ອງເຮົາໄດ້ຢູ່ຊຸ່ມກິນເຢັນໃນອະນາຄົດ ລູກຫຼານເຫຼນລ່ອນໄປທາງໜ້າ. ເຖິງວ່າທ່ານຊິດັບຂັນໄປໃນຊົ່ວໄລຍະນີ້ ກະຍັງມີລູກມີຫຼານ ມີເຫຼນມີລ່ອນ ຜູ້ຊິສືບຕໍ່ ສືບທອດຕໍ່ໄປໃນແຜ່ນດິນລາວເຮົາອັນນີ້. ເພາະເນື່ອງຈາກວ່າບັນພະບຸລຸດເຮົານີ້ ພາສ້າງສາພັດທະນາມາຫຼາຍພັນປີຜ່ານມາແລ້ວ ວ່າຊັ້ນເຖາະ. ແລ້ວເຮົາກໍຊິມາປະລະໄລ ຫຼືວ່າໃຫ້ພວກກະບົດຊາດອັນນີ້ມາຂົ່ມເຫງ ຂ້າວັນລັນແທງ ປຸ້ນຈີ້ຂ້າຟັນພໍ່ແມ່ພີ່ນ້ອງເຮົາຢູ່ຈັ່ງຊີ້ ເຮົາຊິເບິ່ງໄດ້ຈັ່ງໃດ? ຂ່າວໆແຕ່ລະມື້ນີ້ລ້ວນແລ້ວແຕ່ເປັນອັນໂຫດຫ້ຽມ ອຳມະຫິດ, ມັນຜິດກັນກັບຄົນທຳມະດາທີ່ຊິປົກຄອງປະເທດຊາດ. ອັນນີ້ມັນບໍ່ແມ່ນຫຍັງ, ມັນລັດທິໂຈນ ເຂົາມາຄອບຄອງ ຫຼື ຄອບງຳ ຍາດຊິງ ຍາດຊັບສົມບັດຂອງພໍ່ແມ່ພີ່ນ້ອງ ທີ່ພໍ່ແມ່ ຫຼືວ່າບັນພະບຸລຸດເພິ່ນໄດ້ພາພໍ່ແມ່ພີ່ນ້ອງສ້າງສາພັດທະນາມາຕັ້ງແຕ່ດຶກດຳບັນ, ແຕ່ມາຕົກໃນລັດທິຄອມມິວນິດນີ້ ເຂົ້າມາປົກຄອງ ຫຼືວ່າຄວບງຳອັນບໍ່ເປັນທຳໃຫ້ພໍ່ແມ່ພີ່ນ້ອງເຮົາສູ່ມື້ນີ້. ເຮົາກະຄິດວ່າຄວາມເປັນທຳມັນບໍ່ມີໃຫ້ແກ່ພໍ່ແມ່ພີ່ນ້ອງ. ເຮົາກະມາປຸ້ມລຸມສາມັກຄີກັນ ເອົາລັດທິຄອມມິວນິດນີ້ອອກຈາກບ້ານເຮົາໄປ. ຜູ້ທີໜຶ່ງກະຄືລາວແດງ, ຜູ້ທີສອງກະຄືຫວຽດກົງ, ຜູ້ທີສາມກະຄືເກັກແດງນີ້ເນາະ. ມີສອງສາມຄົນນີ້ເຮັດໃຫ້ປະເທດລາວເຮົານີ້ບໍ່ຢູ່ໃນຄວາມກະຕາກຕຳລຳບາກ, ພູຜາປ່າໄມ້ ດິນດອນຕອນຫຍ້າ ບ່ອນໃດກະຢ່າ, ສິ່ງທີ່ເຂົາຢາກໄດ້ ເຂົາກະສະເໜີໜ້າໃຫ້ພວກເຂົາຕັ້ງເປັນຫຸ່ນໄວ້ ນີ້ຄືລາວແດງເນາະ. ພີ່ນ້ອງກະຊິເຂົ້າໃຈ, ເຂົາເອີ້ນວ່າລາວແດງ ເຂົາເອີ້ນວ່າພັກລັດ ສປປ ລາວ ວ່າຊັ້ນ. ບາງທ່ານກະແປອອກມາວ່າ ສປປ ລາວນີ້ເປັນສູນກາງປາບປາມປະຊາຊົນລາວ ວ່າຊັ້ນ. ອັນນີ້ກະແມ່ນທ່ານໜຶ່ງຕີຈິນຕະນາການອອກມາ, ຈິນຕະນາການອອກມາເປັນເລື່ອງເປັນລາວ ເປັນໃຫ້ຄົນທີ່ໄດ້ເວົ້ານຳເພິ່ນ. ທ່ານໜຶ່ງກະວ່າສັດປະຫຼາດ ກະວ່າ ແຕ່ວ່າມັນກະຖືກເບິດຫັ້ນນະ ທີ່ທ່ານເວົ້າອອກມາເນາະ, ພາພີ່ນ້ອງເຮົາຕັ້ງກະທູ້ຖາມກັນຢູ່ຊຸມື້ນີ້ ລ້ວນແລ້ວແຕ່ເປັນຄວາມໂຫດຫ້ຽມທາລຸນ ອັນພັກລັດ ສປປ ລາວນີ້ ມັນເໜືອປະເທດອື່ນໆທີ່ເພິ່ນປົກຄອງກັນ. ຄັນແມ່ນເພິ່ນເອີ້ນວ່າອຳນາດການປົກຄອງນີ້ ມັນບໍ່ແມ່ນຈັ່ງຊັ້ນ. ຄື ຄືລັດຖະບານ ຖ້າເປັນລັດຖະບານເພິ່ນກໍເບິ່ງເຂດນ້ຳແດນດິນ ແຕ່ເໜືອຕະຫຼອດໃຕ້ ແຕ່ໃຕ້ຕະຫຼອດເໜືອ ໃຫ້ພໍ່ແມ່ພີ່ນ້ອງປະຊາຊົນເພິ່ນຢູ່ອຸດົມສົມບູນ ຢູ່ເຢັນເປັນສຸກເນາະ. ອັນນີ້ກະພີ່ນ້ອງເຮົາກະຫຼຽວກັບຄືນໄປເບິ່ງທາງຫຼັງ ເບິ່ງບ້ານເຮົາວ່າເຂົາເຮັດຫຍັງແດ່. ອັນນີ້ມັນບໍ່ແມ່ນລັດຖະບານປົກຄອງປະເທດ, ອັນນີ້ມັນແມ່ນໂຈນປົກຄອງປະເທດ. ພີ່ນ້ອງເຮົາກະເຫັນເບິດທຸກອັນ. ບາງທ່ານໄປກັບຄືນມາກະມາວ່າເຂົາຮຸ່ງເຮືອງຈະເລີນ. ຄັນບໍ່ເວົ້າຈັ່ງຊັ້ນ ທ່ານນັ້ນໆກະຊິກັບຄືນໄປປະເທດບໍ່ໄດ້ອີກ, ໄປຢ້ຽມຢາມພີ່ນ້ອງນັ້ນອີກ. ຄັນວ່າຢູ່ອາເມລິການີ້ກະເວົ້າບໍ່ໄດ້, ຢ້ານເຂົາ. ໄປປະເທດລາວກະຢ້ານເຂົາ. ພວກນີ້ບໍ່ຮູ້ຈັກສິດຂອງເຈົ້າຂອງ, ບໍ່ຮູ້ຈັກໃຊ້ສິດຂອງເຈົ້າຂອງ. ໜີລົ້ມໜີຕາຍຈາກປະເທດມາ, ຫຼົບລີ້ລູກປືນເຂົາ, ລອຍນ້ຳຂ້າມຂອງ. ຄືຂ້າພະເຈົ້າກະເຄີຍເວົ້າທຸກໆມື້ເປັນປະຈຳ. ບາງທ່ານມີລູກນ້ອຍ ຊິໂຕນໜີອອກຈາກລັດທິຄອມມິວນິດ ກໍພາກັນເຂົ້າປ່າເຂົ້າດົງເຂົ້າດອນ, ມີຜູ້ເລັກເດັກນ້ອຍ ກໍເອົາຢາ ແມ່ນຫຍັງລະ ເອົາຢານອນຫຼັບໃຫ້ມັນກິນ ເພື່ອຊິລອຍນ້ຳຂ້າມຂອງ. ກໍເຄີຍເວົ້າໃຫ້ພີ່ນ້ອງເປັນປະຈຳໄດ້ຟັງ. ບາດທີນີ້ເຂົາລໍ້ເອົາກັບຄືນໄປຂ້າ ບາດນີ້ມັນຍັງຕາຍບໍ່ເບິດຢູ່. ລໍ້ກັບຄືນໄປຂ້າ, ກັບຄືນມາວ່າເຂົາດີແລ້ວບາດນີ້. ພີ່ນ້ອງ ໃຫ້ຄິດເບິ່ງວ່າຄົນລາວເຮົາເອົາຫຍັງ, ກິນຫຍັງ, ກິນເຂົ້າຜ້າຫຍັງ, ເຮັດຈັ່ງໃດ? ຄວາມຄິດອັນນັ້ນຄືວ່າລືມໄວແທ້, ອັນຄວາມຄຽດແຄ້ນອັນນັ້ນຫັ້ນນະ. ນີ້ຈະແມ່ນລືມງ່າຍລືມດາຍ. ເຂົາວ່າຢາກຂ້າພວກປະຕິການໂຕນອອກຈາກປະເທດລາວນີ້ບໍ່ຍາກ, ລໍ້ມັນມາບຶດດຽວ ເຂົາວ່າຈັ່ງຊັ້ນ. ມັນກະຄືແມ່ນຄວາມເຂົາ, ຍ້ອນເວົ້າບໍ່ຟັງກັນ, ຢາກກັບໄປຕາຍ ໃຫ້ເຂົາຂ້າຕາຍຢ່າງເລືອດເຢັນ. ບາງທ່ານເຂົາກະເອົາຢາລ້າງທ້ອງໃຫ້ກິນ, ແຕ່ສ່ວນຫຼາຍເຂົາຊິເອົາຢາລ້າງທ້ອງໃຫ້ກິນ. ໄປທຳອິດນີ້ເຂົາບໍ່ໃຫ້ກິນດອກ ຢາລ້າງທ້ອງນີ້, ເຂົາອ່ອຍໃຫ້ມັນໄປຫຼາຍໆແດ່. ບາດນີ້ດຽວນີ້ນີ້ຫຼາຍແດ່ແລ້ວເດ້ບາດນີ້. ຜູ້ໃດໄປກັບຄືນມາກໍລຽບຮ້ອຍ, ຜູ້ໃດໄປກັບຄືນມາກໍລຽບຮ້ອຍ, ບາງທ່ານລຽບຮ້ອຍຢູ່ພຸ້ນອີກ. ມັນເປັນຈັ່ງຊັ້ນ. ຄົນໄປດີໆຢູ່ ຫົວສັກຫົວຂົມລົງ ບາດດຽວເປັນໄດ້ຈັ່ງໃດ? ຜີເຂົ້າເຈົ້າສູນບໍ່ມີ. ມີແຕ່ຫົວສັກຕຸ້ມລົງນີ້ລຽບຮ້ອຍໂລດ. ບໍ່ມີຜີ, ຜີບໍ່ເຂົ້າ. ເປັນຫຍັງລະ? ຄືຢາລ້າງທ້ອງ ມັນໄປຕັດສາຍໃຈ ພີ່ນ້ອງ. ຄົນເຮົານີ້ຄິດບໍ່ເຖິງ, ແຕ່ເຖິງວ່າຄິດເຖິງກໍໄປ ເພາະຢາກໃຫ້ເຂົາລ້າງທ້ອງເນາະ. ພີ່ນ້ອງເຂົ້າໃຈບໍ່ ແສງອະລຸນເວົ້ານີ້ນະ? ໄປ ຜູ້ໃດມີພີ່ມີນ້ອງເປັນອາຍາເຈົ້ານາຍ ເພິ່ນກັບຄືນມາແລ້ວ ໂທ້ ເພິ່ນວ່າປະເທດລາວນີ້ດີແລ້ວ ຊິໄປວ່າໄປດ່າໃຫ້ເຂົາອີ່ຫຍັງວ່າຊັ້ນ. ເພິ່ນແລ່ນກັບຄືນມາຕາຍຫາເພິ່ນຫຍັງເພິ່ນນີ້ ອາເມລິກາ ຄືບໍ່ເຫັນຢູ່ນຳພີ່ນ້ອງເພິ່ນ ຮະ? ເອີຍ ເຂົາລອກປອກລອກເອົາເງິນເພິ່ນເບິດ ແລ້ວກໍເຂົາກໍບໍ່ເວົ້ານຳເພິ່ນອີກ. ປານນັ້ນກັບມາພີ້ຍັງບໍ່ຍ້ອງເຂົາຢູ່. ເປັນຫຍັງຢ່າເຮັດຈັ່ງຊັ້ນ? ເພື່ອວ່າຊິໄດ້ໄປອີກເທື່ອໜຶ່ງ. ໄປອີກເທື່ອນີ້ເຂົາເອົາຢາລ້າງທ້ອງໃຫ້ບັດນີ້. ພີ່ນ້ອງ ເຮົານີ້ເປັນຫຍັງເວົ້າ ແສງອະລຸນພາພໍ່ແມ່ພີ່ນ້ອງເວົ້າຢູ່ນີ້ ຕໍ່ສູ້ກູ້ຊາດເອົາຄືນ ໃຫ້ມາເປັນລະບອບເສລີປະຊາທິປະໄຕ ໃຫ້ໃຊ້ສິດໃຊ້ສຽງໄດ້ ໃຫ້ປາກໄດ້ໄອດັງ ຟັງຊັດ. ພີ່ນ້ອງ ດຽວນີ້ນີ້ມັນວຸ່ນວາຍກັນຂຶ້ນ ເນື່ອງຈາກສະຖານີລາວໂອເວີຊີທີວີ ພີ່ນ້ອງເຮົາເບິ່ງຢູ່ທາງໃນພຸ້ນນະ ທາງໃນປະເທດພຸ້ນ ຊິຫ້າມປາມຈັ່ງໃດມັນກໍຫ້າມບໍ່ໄດ້ດອກ ຫ້າມຄົນຢູ່ໃນໂລກນີ້ ສະໄໝເທັກໂນໂລຈີນະ ບໍ່ແມ່ນສະໄໝຜ້າມັດຕາ ບໍ່ແມ່ນ. ເອົາຫູຕອກລິ້ມອັດໄວ້ ບໍ່ແມ່ນ ປາກນີ້ກໍເອົາເທັບຕິດໄວ້ ຫຼືເອົາເຊືອກ ຜ້າມັດປາກໄວ້ ບໍ່ແມ່ນ. ສະໄໝນີ້ນີ້ເພິ່ນຂຶ້ນຢູ່ເທິງໂລກພະຈັນພຸ້ນ ກາຊ້າງ ທຸງຊ້າງສາມຫົວເຮົານີ້ ເພິ່ນກໍເອົາຂຶ້ນໄວ້ເທິງພຸ້ນ ຍານອາໂພໂລ 11 ຕັ້ງແຕ່ປີ 1966 ພຸ້ນ ເພິ່ນເອົາຂຶ້ນ ຊິແມ່ນຂອງທຳມະດາບໍ່? ກາທຸງຊາດລາວນີ້ເອົາໄວ້ຢູ່ພຸ້ນ ກັບທຸງອາເມລິກາ ມັນບໍ່ແມ່ນວ່າ ພີ່ນ້ອງ ບໍ່ແມ່ນອັນເອົາທຸງກາເດືອນຊິເອົາຂຶ້ນໄປໄວ້ຢູ່ພຸ້ນ ມັນບໍ່ມີດອກ. ໃຫ້ພີ່ນ້ອງເຂົ້າໃຈເດີ ເຮັດຈັ່ງໃດຈັ່ງໃດກະຊ່າງ ໃຫ້ຊ່ອຍກັນຈັບມືຖືແຂນ ລາວນອກລາວໃນ ລາວຢູ່ໃສກະຢ່າ ໃຫ້ປຸ້ມລຸມສາມັກຄີກັນ. ແສງອະລຸນມັກຊິຢາກເວົ້າຈັ່ງຊີ້ເປັນປະຈຳທຸກມື້ທຸກມື້. ມີຢູ່ສາມລາຍການ ລາຍການທີໜຶ່ງກະຄືຍາແສງ ເພິ່ນກະເວົ້າຢ່າງໜຶ່ງຂອງເພິ່ນ ລາຍການທີສອງກະແມ່ນຍາຄຳພຸກ ເພິ່ນກະເວົ້າຢ່າງໜຶ່ງຂອງເພິ່ນ ລາຍການທີສາມຂອງຂ້າພະເຈົ້າ ແສງອະລຸນ ແສງດາລາ ເປັນຜູ້ດຳເນີນລາຍການສຽງຈາກປະຊາຊົນຄົນຕໍ່ສູ້ ປຸກພໍ່ແມ່ພີ່ນ້ອງລຸກຂຶ້ນມາ ຈັບມືຖືແຂນກັນໃນການຕໍ່ສູ້ ຈັ່ງໃດກໍຕ້ອງໃຫ້ມັນລ່ອງຊ່ອງໄປນຳກັນ. ຄືແສງອະລຸນນີ້ຂໍປະກາດ ຫຼືວ່າຂໍບອກພໍ່ແມ່ພີ່ນ້ອງ ໃຫ້ເຂົ້າໃຈທົ່ວເຖິງກັນ. ເລື່ອງລາວຂ່າວຄາວສ່ວນຕົວ ຢາກຊິເວົ້າໃຫ້ເວົ້າທາງຫຼັງບ້ານເດີພີ່ນ້ອງເດີ. ຄິດວ່າບໍ່ໝັ້ນໃຈຊິມາອອກທາງໜ້າບ້ານນີ້ມັນບໍ່ໄດ້. ບາງເທື່ອພາດໄປຄຳໜຶ່ງ ເພື່ອນສະມາຊິກເຮົາກໍລຸມເພິ່ນໂລດ. ເຮົາບໍ່ຢາກໃຫ້ວ່າຈັ່ງຊັ້ນ. ຊິເປັນລູກສະມາຊິກເຮົາກໍຊ່າງ ໃຫ້ວ່າຫຍັງ ຄິດຢາກວ່າຈັ່ງໃດໃນສ່ວນໂຕ ໃຫ້ໂທເຂົ້າໄປຫຼັງບ້ານ. ຢາກໃຫ້ເວົ້າກັນຢູ່ຫຼັງບ້ານ ມັນເສລີກວ່າຢູ່ໃນໜ້າບ້ານ. ຄັນຢູ່ໃນໜ້າບ້ານ ເຮົາກຳລັງຕໍ່ສູ້ກັນຢູ່ ດຸເດືອດເລືອດທາກັນຢູ່ດຽວນີ້. ເຮົາບໍ່ຢາກໃຫ້ຄຳເວົ້າບາງຢ່າງທີ່ມາອອກໃນໜ້າບ້ານນີ້ ມັນຊິເປັນການກະທົບກະທັງກັນເນາະ ພີ່ນ້ອງເນາະ. ເຮົາໃຫຍ່ແລ້ວ ຄັນຫຼືຫາກວ່າບາງທ່ານເວົ້າຜິດພາດໄປເລັກໆນ້ອຍໆ ກະອະໄພໃຫ້ກັນເນາະ. ຄັນທ່ານເພິ່ນຢາກຕິຊົມເຂົ້າມາໃນໜ້າບ້ານ ກະວ່າ ໂອ້ ທ່ານທີ່ເພິ່ນເວົ້າໄປນັ້ນບໍ່ຄັກປານໃດເດີ ຄັນເວົ້າເທື່ອໜ້າບໍ່ຢາກໃຫ້ເພິ່ນເວົ້າເດີ ວ່າຊັ້ນ. ກະວ່າຈັ່ງຊັ້ນຊະ ກະແລ້ວໄປ. ຄັນຢາກວ່າຈັ່ງໃດກະໂທໄປຫຼັງບ້ານເຮົາພຸ້ນບາດນີ້ ໄປເອົາເລກໂທເຮົາ ຄັນຈັກຖາມຂ່າວເພິ່ນທາງຫຼັງບ້ານ ຮູ້ບໍ່ເບີໂທທ່ານນັ້ນ ວ່າຊັ້ນ ຢາກລົມກັບເພິ່ນ ວ່າຊັ້ນ. ໄດ້ ອັນນັ້ນນະເນາະ. ເປັນຫຍັງຈັ່ງວ່າຈັ່ງຊັ້ນ? ໃຫ້ເພິ່ນລົມກັນທາງລັບນຳກັນກັບເພິ່ນ ບໍ່ໃຫ້ຜູ້ໃດຮູ້ຈັກນຳ. ຄັນເພິ່ນຢາກລົມກັນນັ້ນກໍ ເພາະຫຍັງ? ເພາະວ່າຄັນເຮົາມາເວົ້າກັນຢູ່ໜ້າບ້ານນີ້ ມັນໄປທົ່ວໂລກ ພີ່ນ້ອງ. ສັດຕູມັນກໍເບິ່ງເຮົາຢູ່ ຈັກໜ່ອຍເຂົາກໍວ່າມັນໄປບໍ່ໄກດອກ ມັນຜິດກັນຖຽງກັນຢູ່ຫັ້ນນະ. ນີ້ ເຮົາໃຫ້ເຮົາເຂົ້າໃຈຈັ່ງຊັ້ນ. ບາງທ່ານກະເວົ້າເກີນໄປແດ່ເນາະ ເຮົາກະບໍ່ຢາກໃຫ້ເວົ້າຢູ່ໃນໜ້າບ້ານ ຢາກໃຫ້ເວົ້າຢູ່ຫຼັງບ້ານ ໂທໄປປຶກສາຫາລືກັນກ່ອນ. ແສງອະລຸນນີ້ມັກເວົ້າຢູ່ຈັ່ງຊີ້ທຸກມື້ທຸກມື້ ເຕືອນພໍ່ແມ່ພີ່ນ້ອງ ການສູ້ລົບໃນທາງອາວຸດທາງປາກນີ້ກະໃຫ້ມັນເປັນການແຫຼມຄົມຕໍ່ສູ້ກັບສັດຕູ. ມັນຊິມາໃນໄມ້ໃດ ຫຼ່ຽມໃດ ລາຍໃດ ເຮົາກໍຕ້ອງກັດຟັນຕ້ານຕໍ່ລັດທິຄອມມິວນິດ. ຕ້ອງພ້ອມອົກພ້ອມໃຈກັນ ຈັບມືຖືແຂນກັນໃຫ້ມັນໝັ້ນ. ຈັ່ງໃດເຮົາກໍຕ້ອງສູ້ໃຫ້ມັນເຖິງພິກເຖິງຄິງກັນ. ຢ່າສູ່ໃຫ້ພີ່ນ້ອງໄດ້ ມາກະທົບກະທັ່ງກັນຢູ່ນຳເຮືອລຳດຽວນີ້ ມັນບໍ່ຄັກປານໃດເນາະ. ເລື່ອງໃດກະຊ່າງ ຫາກວ່າພີ່ນ້ອງບໍ່ໝັ້ນໃຈກະເວົ້າໄປທາງຫຼັງບ້ານພຸ້ນເດີ. ເຮົາກະຢ້ຳແລ້ວກະຢ້ຳອີກ ເວົ້າແລ້ວກະເວົ້າອີກຢູ່ຈັ່ງຊີ້ແຫຼະ. ບາງທ່ານພັດວ່າບໍ່ຢາກໃຫ້ສາບໃຫ້ແຊ່ງບໍ ຈັ່ງຊັ້ນຈັ່ງຊີ້. ຄັນຢາກເວົ້າສ່ວນໂຕກະໃຫ້ເວົ້າໄປທາງຫຼັງບ້ານ. ແຕ່ວ່າແສງອະລຸນນີ້ຫ້າມບໍ່ໄດ້ເນາະ ພີ່ນ້ອງເຮົາຊິສາບແຊ່ງ. ແຕ່ວ່າຕົ້ນເຫດກໍຄືແສງອະລຸນນີ້ ເປັນຜູ້ພາພີ່ນ້ອງສາບແຊ່ງ. ກ່ອນຊິໃຫ້ພີ່ນ້ອງໂທເຂົ້າມາອອກຄວາມຄິດຄວາມເຫັນໃນລາຍການຂອງແສງອະລຸນນີ້ກໍ ເປັນຫຍັງແສງອະລຸນຍັງເຮັດຈັ່ງຊີ້? ພີ່ນ້ອງກໍຄືຊິໄດ້ຍິນໄດ້ຟັງລາຍການຂອງແສງອະລຸນນັ້ນເນາະ. ແສງອະລຸນຊິເຮັດຈັ່ງຊີ້ເປັນປະຈຳ ຄືແສງອະລຸນຕັ້ງເປັນປະເພນີຂອງແສງອະລຸນ ພາພີ່ນ້ອງເຮັດຈັ່ງຊີ້. ເຫັນບໍ່ ເຂົາຕໍ່ສູ້ກັບເຮົາ ມີສະຖານີດຽວຢູ່ປະເທດລາວ ເຂົາດ່າເຂົາປ້ອຍເຮົາຢູ່ 24 ຊົ່ວໂມງ ຄືສະຖານີປາກຈິງ. ເຂົາກໍຕົວະວ່າຄັງໄຂ ທີ່ຈິງເຂົາກໍມີສະຖານີດຽວ ຄືປາກຈິງກໍຢູ່ເມືອງເຈັກນັ້ນນະ. ສະຖານີນັ້ນຊິເວົ້າຫຼາຍພາສາ ພາສາແກວ ພາສາເຈັກ ພາສາລາວ ພາສາຂະເໝນ ພາສາ ນີ້ມີຫຍັງລະ? ມີຫຼາຍພາສາຢູ່ໃນນັ້ນນະ ລ້ວນແລ້ວແຕ່ດ່າທັງນັ້ນເລີຍ ພວກນັ້ນນະ. ມັນບໍ່ແມ່ນເຂົາຊິເວົ້າດີນຳເຮົາເດ້ ວ່າຂາດຟັນລັນແທງສາລະພັດເລື່ອງລະ. ເຂົາເປັນວິທະຍຸຊື່ໆ ເຂົາເອົາຊະນະເຮົານະ. ເຮົານີ້ໂຊຂອງຈິງໃຫ້ເຫັນເບິດ ລົດຢຽບແບ້ບໍ ລົດຢຽບຄົນບໍ ລົດແກ່ໄມ້ບໍ. ບາງທ່ານກະມາເວົ້າ ມາຕົບຕາພີ່ນ້ອງເຮົາຢູ່ອາເມລິກາ ທີ່ວ່າເຂົາຕັດຕໍ່ຈັ່ງຊັ້ນຈັ່ງຊີ້. ໄອ້ໝໍນັ້ນແຫຼະ ຕາມືດໝໍນັ້ນ ຍັງງົມງາຍໄປນຳຕາມືດຢູ່ ວ່າຕັດຕໍ່ຈັ່ງຊັ້ນຈັ່ງຊີ້. ຈັກແມ່ນມັນເອົາພາສາຫຍັງລະມາເວົ້າເນາະ ພີ່ນ້ອງກະຊິເຂົ້າໃຈ. ມັນເປັນຈັ່ງຊັ້ນ ມັນກະຂອງຈິງໆ ສັດໆ ນີ້ແຫຼ້ວ ເຂົາເຮັດກະໄດ້. ບັກອັນນັ້ນແຫຼ້ວ ບັກໂຕຄອມມິວນິດໃຫຍ່ລະພີ່ນ້ອງ ຈື່ໜ້າມັນໄວ້ເດີ. ພີ່ນ້ອງໄດ້ກັບບ້ານໃຫ້ມັນກັບຄືນໄປນີ້ ສຸດແລ້ວແຕ່ພີ່ນ້ອງເດີ. ແສງອະລຸນ ແສງອະລຸນບໍ່ຮູ້ນຳອັນນັ້ນນະ ແລ້ວແຕ່ພີ່ນ້ອງ ຜູ້ໃດກະຢ່າ ເບິ່ງເອົາພີ່ນ້ອງ ຟັງເອົາ. ແສງອະລຸນນີ້ບໍ່ຈ້ຳຂ້າຈ້ຳຕາຍຜູ້ໃດດອກ ແລ້ວແຕ່ພີ່ນ້ອງຊິຕັດສິນໃຈເອົາ ວ່າບັກໃດມັນສໍ້ໂກງທໍລະຍົດຄົດລ້ຽວຈັ່ງໃດກະແລ້ວແຕ່ພີ່ນ້ອງເດີ. ໂອ້ ມີແຕ່ເວົ້າໄປເນາະ ເລີຍລືມຖາມຂ່າວພີ່ນ້ອງເຮົາຢູ່ທາງລາວໃນເປັນຈັ່ງໃດເນາະພີ່ນ້ອງ. ມື້ວານນີ້ແສງອະລຸນກໍໄດ້ຍິນຂ່າວວ່າ ນາຍພົນມືຂວາຂອງຄຳໄຕວ່າຊັ້ນ ຈັກຊິຄຳໄຕບໍ ຄຳສິງບໍ ທອງສິງບໍ ຈຸມມາລີບໍ ອັນເລື່ອງນີ້ກໍຍັງຊັດແຈ້ງບໍ່ໄດ້ ແຕ່ວ່າແນ່ນອນ 1000% ນາຍພົນຄົນນັ້ນໄດ້ເສຍຊີວິດໄປແລ້ວ ຖືກຄາດຕະກຳໄປແລ້ວ. ແຕ່ວ່າຊິເປັນລູກນ້ອງມືຂວາມືຊ້າຍໃຜແນ່ນອນນັ້ນ ຍັງປິດຖະໜາຢູ່ວ່າມັນແມ່ນຂອງໃຜກັນແທ້. ພີ່ນ້ອງໃຫ້ຟັງຊ່ອຍກັນໄປຊະກ່ອນເນາະ. ແຕ່ວ່າຜູ້ກ່ຽວຫັ້ນລຽບຮ້ອຍໄປແລ້ວ ແນ່ນອນ. ແຕ່ວ່າເຂົາມາປິດລັບຢູ່ວ່າ ມັນຊິແມ່ນລູກນ້ອງໃຜແທ້ວ່າຊັ້ນເຖາະ ມືຂວາບັກໃດ ມືຊ້າຍບັກໃດ ເຮົາກໍຟັງຊ່ອຍກັນ ເຮົາໄດ້ອອກຂ່າວໃຫ້ພີ່ນ້ອງໄດ້ຟັງໄປແລ້ວເນາະ. ເອົາ ເປັນຈັ່ງໃດລາວນອກເຮົາກໍໄດ້ ແສງອະລຸນເວົ້າຊຸມື້ນີ້ຢ່າສູ່ຟ້າວ ບາງທ່ານເນາະ ຄັນວ່າເຮັດນຳເປັນເສັ້ນເປັນສາຍໃຫ້ຄອມມິວນິດກໍປ່ຽນໃຈຊະ ມັນກໍບໍ່ຫຼ້າບໍ່ສວຍດອກ. ມັນກໍຄືເຮົາໄດ້ເວົ້າກັນມາຢູ່ຊຸມື້ນີ້ແຫຼະ ຫຼືຫາກວ່າທ່ານມີຍາດເປັນຜູ້ທໍລະຍົດຄົດໂກງ ຂາຍກິນ ຂາຍປະເທດກິນ ຫຼືວ່າໂກງປະເທດກິນນຳໝູ່ເຂົາ ບັກທອງສິງ ຈຸມມະລີ ສົມສະຫວາດນີ້ ກໍໃຫ້ປ່ຽນໃຈຊະ ຢ່າສູ່ສັບສົນວົນວຽນ. ພວກຄົນໂກງນີ້ ມັນໂກງ ມັນກິນ ມັນບໍ່ສັດບໍ່ຊື່. ພີ່ນ້ອງແສງອະລຸນກະຊ່າງ ແສງອະລຸນນີ້ສາບແຊ່ງໃຫ້ມັນຕາຍຈິບຫາຍໄປຄືກັນເດ້. ບໍ່ໄດ້ອອນຊອນກັບເພິ່ນເດ້ເນາະ. ຄັນວ່າແມ່ນເຂົາໂກງກິນກໍໄດ້ ຄັນເຂົາບໍ່ໂກງກິນນະ ກໍແລ້ວໄປ. ບໍ່ຕາຍກໍຊິເຫັນກັນເນາະພີ່ນ້ອງ. ໃຫ້ຄິດວ່າຈັ່ງຊັ້ນນະ ຢ່າສູ່ໄປອຸ້ມມັນໄວ້ ຢ່າສູ່ໄປຮັກມັນ. ໄອ້ຄົນໂກງຊາດຂາຍແຜ່ນດິນນີ້ ມັນພາໝູ່ເຂົາເຮັດ ກະໃຫ້ມັນຈິບຫາຍວາຍວອດ ໃຫ້ມັນຊີວິດດັບຂັນມັນລົງໃນທັນທີນັ້ນເນາະພີ່ນ້ອງ. ລາວນອກເຮົານີ້ກະໃຫ້ເຂົ້າໃຈກັນແທ້ໆ. ຢ່າຍັງໄປຫຼົງໄຫຼໃຝ່ຝັນວ່າໂຕເອງນີ້ມີຄວາມສຸກ ຊິຂີ່ຍົນໄປ ແລ້ວກະຊິຂີ່ຍົນມາ ກັບຄືນມາເມືອງນອກ ກະມາໂຄສະນາວ່າປະເທດລາວຈະເລີນ ເຂົາດີແລ້ວ. ຢ່າໄປຖຽງໄປດ່າໄປວ່າໃຫ້ເຂົາ ໃຫ້ເຊົາຊະພີ່ນ້ອງ. ຄັນໄດ້ເບິ່ງລາຍການຂອງແສງອະລຸນນະ ແສງອະລຸນນີ້ບໍ່ຄິດວ່າຊິຄິດວ່າຢາກຂ້າຜູ້ນັ້ນຟັນຜູ້ນີ້ ບໍ່ມີດອກ. ແຕ່ກະຂໍໃຫ້ພີ່ນ້ອງນັ້ນພິຈາລະນາວ່າປັດຈຸບັນນີ້ເຮົາຢູ່ໃນສະພາບໃດ. ຢູ່ບ້ານເພິ່ນເມືອງທ່ານນີ້ ເຮົາຢູ່ແບບສະໜຸກສຸກສຳບາຍບໍ່ ຫຼືວ່າເຮົາຢູ່ແບບທໍລະມານ? ຊິທໍລະມານຈັ່ງໃດ ເງິນເດືອນເຂົາກໍໃຫ້ກິນຢູ່. ທ່ານກໍຊິມັກສໍ້ແດ່ເນາະ ກໍໃຫ້ກິນຫັ້ນແຫຼະ. ແຕ່ທ່ານຫັ້ນ ແສງອະລຸນບໍ່ຢາກໃຫ້ທ່ານນີ້ໄປຍ້ອງຍໍປໍປັ້ນລັດທິຄອມມິວນິດອັນນັ້ນ. ທ່ານຊິມີຍາດຕິພີ່ນ້ອງນີ້ເຮັດວຽກນຳຄອມມິວນິດນີ້ວ່າເຂົາດີນີ້ ກະໃຫ້ເຊົາຊະ. ເປັນຫຍັງຈັ່ງວ່າຈັ່ງຊັ້ນ? ມັນດີບໍ່ໄດ້ດອກພວກໝູ່ນັ້ນນະ. ມັນພວກໂກງຊາດຂາຍຊາດ ພາເຈັກພາແກວນີ້ ເອົາເຈັກເອົາແກວນີ້ມາເປັນນາຍເໜືອຫົວບັງຄັບຄອບງຳປະເທດຊາດຂອງເຮົານີ້. ແສງອະລຸນວ່າບໍ່ແມ່ນດອກ ຜິດແລ້ວ. ຄັນພີ່ນ້ອງຊິໄປນັບຖືລືໜ້າພວກເຂົາຢູ່ຈັ່ງຊັ້ນ ແສງອະລຸນບໍ່ເຫັນດີເຫັນຊອບນຳເດີ ອັນນີ້ເດີ ໃຫ້ເຂົ້າໃຈໄວ້ເດີພີ່ນ້ອງເດີ. ແສງອະລຸນນີ້ຂໍຮ້ອງນຳຢ່າເຖາະ ຢ່າໄປເຮັດເຖາະ ໃຫ້ມາຊ່ອຍກັນ ປັ້ນມືປັ້ນແຂນກັນເຂົ້າ ໃຫ້ໄປເອົາລະບອບເສລີປະຊາທິປະໄຕເຮົານີ້ຄືນມາໃຫ້ມັນໄດ້. ຢ່າສູ່ໄປລອຍໜ້າລອຍຕາຢູ່. ຂໍຮ້ອງຫຼາຍໆ ບໍ່ແມ່ນຂໍ ຂໍເຖິງທີ່ສຸດແຫຼະ ຫາກວ່າທ່ານນີ້ມີຊີວິດຈິດໃຈປ່ຽນແປງໄດ້ເນາະ ມັນຊິດີ ມັນບໍ່ແມ່ນຫຍັງດອກ. ເຮົາມາຊ່ອຍກັນ ຈັບມືຖືແຂນກັນ ຈັ່ງໃດກໍເຮົາເອົາບ້ານເຮົາໃຫ້ມັນໄດ້ລະເດີ. ຢ່າສູ່ໄປວ່າ ໂອ້ຍ ເອົາເຂົາບໍ່ໄດ້ດອກ ຈັ່ງຊັ້ນຈັ່ງຊີ້ ອັນນັ້ນມັນແມ່ນຫຍັງ? ໝາຍຄວາມວ່າເຈົ້ານີ້ຍັງບໍ່ເຊື່ອໝັ້ນໃນໂຕເຈົ້າ ຍັງໄປຍ້ອງຍໍປໍປັ້ນເຂົາຢູ່ວ່າເຂົາດີ ເຂົາຮັ່ງ ເຂົາມີ ເຂົາລ່ຳ ເຂົາລວຍ. ແລ້ວເຈົ້າເດ ລ່ຳລວຍບໍ່? ຮະ? ມີແຕ່ມາທ້ອນເອົາເງິນເຖົ້ານີ້ແຫຼະ ເອົາໄປໃສ່ມືໃຫ້ເຂົາອີກຕື່ມ. ຢ້ານເຂົາບໍ່ລວຍ ຢ້ານເຂົາບໍ່ໄດ້ກິນ. ເບິ່ງເງິນໂດລາຂອງເຂົາຫັ້ນນະ ເປັນກະສອບກະສອບ. ບາງທ່ານກະຢູ່ໃນຕູ້ເຢັນ. ມັນເປັນຈັ່ງຊັ້ນ. ເຂົາບໍ່ໄດ້ວ່າເຂົາມີເດ້. ໂອ້ຍ ເຂົາມີເຕັມບ້ານຢູ່ ເຂົາກໍວ່າເຂົາບໍ່ມີ. ໄອ້ເຈົ້າເພິ່ນນີ້ທ້ອນເອົາເງິນເຖົ້ານີ້ໄປ ເອົາໄປຍັດໃສ່ມືໃຫ້ເຂົາ ຢ້ານເຂົາບໍ່ວ່າໂຕດີ ພີ່ນ້ອງ. ແສງອະລຸນນີ້ເຫັນມາຫຼາຍແລ້ວນະ. ພີ່ນ້ອງເຮົາເພິ່ນເວົ້າກັນຫັ້ນກໍໄດ້ຍິນ. ບໍ່ແມ່ນວ່າແສງອະລຸນນີ້ເວົ້າແຕ່ປາກ. ໂອ້ຍ ເຫັນມາແລ້ວ. ມັນເປັນຈັ່ງຊັ້ນ. ເປັນຫຍັງຢ້ານເຂົາບໍ່ຍ້ອງ ວ່າໂຕ ໂອ້ຍ ດີຈັ່ງຊັ້ນຈັ່ງຊີ້ ພວກເຮົາລະຍາກຈົນຈັ່ງຊັ້ນ. ເອີຍ ເບິ່ງເຂົາຂີ່ລົດເບັນ ຊື້ແຄັດອີກຊ້ຳນະ. ເບິ່ງເພິ່ນລະຊື້ຢູ່ອາເມລິການີ້ ລົດໂຕໂຢຕ້າຫ້າງໆ. ເພິ່ນຍັງເຊບເອົາເງິນຜູ້ເຖົ້ານີ້ໄປໃຫ້ເຂົາຕື່ມ ໃຫ້ເຂົາໄປຊື້ລົດເບັນຄັນທີສອງອີກຕື່ມ ຄັນທີສາມ ທີສີ່ ທີຫ້າ ໄປເລື້ອຍໆ. ໂຕເພິ່ນເອງລົດຂີ່ກໍບໍ່ມີຢູ່ທາງນີ້ ພວກຜູ້ເຖົ້າກິນເງິນເຖົ້ານີ້ກໍ ບໍ່ວ່າຜູ້ຍິງຜູ້ຊາຍຄືກັນ ແຕ່ແສງອະລຸນກໍຍັງບໍ່ມີລົດຂີ່ເດ້ນີ້ ຢາກໄປໃສກໍໄປບໍ່ໄດ້ນີ້ ທ່ານແສງກໍບໍ່ມີລົດຂີ່ ມານັ່ງເວົ້າຢູ່ນີ້ ຢາກໄປອັນນັ້ນໄປນີ້ ໄປຕະຫຼາດກໍບໍ່ມີເລີຍ. ມີຍ່າຄຳພຸກ ມີລົດກະບະໂຕໂຍຕ້າຫ້າງຄັນໜຶ່ງ ຄັນມື້ໃດເພິ່ນມາກໍມາຈອດໄວ້ເອງໆຢູ່ຫັ້ນແຫຼະ ຄັນຫາລາງເທື່ອຢາກໄປໃສກໍຈັ່ງໄດ້ໄປກັນ ແສງອະລຸນກັບທ່ານແສງກໍໄດ້ ກໍໄປນຳກັນຫັ້ນແຫຼະ ກໍຂີ່ເຕງເງງເຕງເງງໄປ ດັງມະລຸກໂຄກຄັກໄວ້ ລົດຫ້າງເນາະ. ຄັນພີ່ນ້ອງຊິທ່ອນເອົາເງິນໄປໃຫ້ພວກຢູ່ປະເທດລາວຫັ້ນ ໂອ້ຍ ທ່ອນມາໃຫ້ແສງອະລຸນກັບທ່ານແສງນີ້ເດີ ພໍໄດ້ຊື້ຈັກຄັນໜຶ່ງ ຂີ່ບໍ່ເອົາລົດເບັນດອກ ເອົາຄັນຫ້າງໆ ລົດຍຸດລົດຫຍັງກໍໄດ້ດອກ ລົດຮອນດ້າບໍ ໂຕໂຍຕ້າບໍ ແມ່ນຫຍັງກໍໄດ້ດອກ ພໍໄດ້ຂີ່ໄປຕະຫຼາດ ໃກ້ໆ ມັນເປັນເທົ່ານັ້ນ ບໍ່ໄດ້ເອົາຫຍັງ ບໍ່ໄດ້ຄິດວ່າຊິເອົາລ່ຳເອົາລວຍ ເອົາໂອ້ໂຖງແມ່ນຫຍັງຄືພີ່ນ້ອງດອກເນາະ ບໍ່ມີ ລົດບໍ່ມີ. ຄັນພີ່ນ້ອງບໍ່ເອົາ ສົ່ງມາ ເງິນມາໃຫ້ຊື້ເຂົ້າກິນນີ້ ກໍຊິບໍ່ໄດ້ກິນເຂົ້າເລີຍນີ້. ສະຖານີເຮົານີ້ກໍເປີດກວ້າງໃຫ້ພໍ່ແມ່ພີ່ນ້ອງໄດ້ປ່ອນຄໍເຂົ້າມາເວົ້າມາລົມກັນຊຸມື້ນີ້ ກໍຍ້ອນເງິນພີ່ນ້ອງຫັ້ນລະເນາະ. ຂອບອົກຂອບໃຈທຸກສຽງທຸກສາຍພີ່ນ້ອງເນາະ ສະໜັບສະໜູນອຸ້ມຊູເຂົ້າມາ. ໂອ້ຍ ແສງອະລຸນກໍດີໃຈ ມານັ່ງເວົ້າຢູ່ນີ້ ບໍ່ມີເງິນລ່ຳເງິນເດືອນຫຍັງເດີພີ່ນ້ອງ ກໍມີແຕ່ເງິນເຖົ້າຄືພີ່ນ້ອງຫັ້ນລະ ແຕ່ຫາກບໍ່ໄດ້ທ້ອນໄວ້ໄປໃຫ້ພີ່ນ້ອງຢູ່ເມືອງລາວເດີ. ເງິນ 500-600 ນີ້ກໍພໍໄດ້ຊື້ຫວານຊື້ຢາກິນເທົ່ານັ້ນແຫຼະ. ໄປຫັ້ນມານີ້ກໍຂີ່ລົດເມຍັງບໍ່ເປັນຊ້ຳນາ. ບາງເທື່ອກໍມີແຕ່ທ່ານແສງແຫຼະ ເພິ່ນພາຂີ່ລົດເມ. ເອົາ ບໍ່ມີລົດເດ້ຊັ້ນ. ອັນນີ້ເວົ້າຄວາມຈິງນີ້ ມັນເປັນຈັ່ງຊັ້ນ. ຂີ່ລົດຍັງບໍ່ເປັນນີ້ ຂີ່ລົດເມນີ້ ຈັກໄປລົງຈອດປ້າຍໃດ ມີຫຍັງມາຈັ່ງໃດຍັງບໍ່ຮູ້. ມັນເປັນຈັ່ງຊັ້ນເນາະພີ່ນ້ອງ. ເອົ້າ ກະຊິເວົ້າແດ່ຫຼາຍແລ້ວແຫຼະ ພີ່ນ້ອງໂທເຂົ້າມາກະບໍ່ໄດ້ເວົ້ານຳເພິ່ນເນາະ ເນື່ອງຈາກວ່າເຮົາກະຂໍໂອກາດລົມພີ່ນ້ອງໄລຍະນີ້ແຫຼະ ຫວ່າງ 10-20 ນາທີນີ້ແຫຼະເນາະ. ເອົາ ໄຫວ້ພະກັນບາດນີ້ພີ່ນ້ອງ. ເຮົາກະໄດ້ເຮັດເປັນປະເພນີປະຈຳທຸກມື້ທຸກມື້ເນາະ. ຢ່າຟ້າວເດີພີ່ນ້ອງເອີຍ ຢ່າຟ້າວໂມໂຫເດີ. ແສງອະລຸນນີ້ຂໍເວົ້ານຳພີ່ນ້ອງເຮົາຈັກໜ້ອຍ ຄັນບໍ່ເວົ້າແລ້ວມັນບໍ່ເຂົ້າໃຈກັນເນາະ. ເວົ້າໃຫ້ມັນເຂົ້າໃຈກັນ. ໃຫ້ໄດ້ເວົ້າໄດ້ລົມກັນທຸກມື້ທຸກມື້. ຄັນເຮົາບໍ່ເວົ້າກັນກະມັນບໍ່ເຂົ້າໃຈກັນພີ່ນ້ອງ. ຕ້ອງໄດ້ເວົ້າກັນໃຫ້ມັນເຂົ້າໃຈກັນ. ແຕ່ລະມື້ແຕ່ລະເວັນຂໍເວົ້າກ່ອນລາຍການໜ້ອຍໜຶ່ງກັບພີ່ນ້ອງ. ພີ່ນ້ອງກະຢ່າສູ່ຟ້າວ ຢ່າສູ່ຟ້າວຮີບຮ້ອນຫຼາຍເດີ. ຈັ່ງໃດເຮົາກະລົງເຮືອລຳດຽວກັນພໍແຮງແລ້ວລະ. ໃຫ້ມັນໄປຮອດມາເຖິງພຸ້ນລະ ໃຫ້ມັນຕະຫຼອດ ຕະຫຼອດຮອດຝັ່ງນຳກັນເດີພີ່ນ້ອງເດີ. ພີ່ນ້ອງກະລໍໄວ້ ດຽວແສງອະລຸນໄຫວ້ພະກ່ອນຈັກໜ້ອຍໜຶ່ງ ຂໍສາບແຊ່ງມັນໄປພ້ອມຈັກໜ້ອຍເນາະ. ສາທຸ ສາທຸ ສາທຸ. ບາບບຸນມີຈິງໃນໂລກນີ້ ຂ້ານ້ອຍຂໍສາບແຊ່ງຕໍ່ໜ້າອົງພະແກ້ວມໍລະກົດ ແລະ ພະບາງ ພ້ອມດ້ວຍທັງເຈົ້າມະເຫສັກຫຼັກເມືອງ ພ້ອມດ້ວຍອົງເຈົ້າແມ່ສີເມືອງເນາະ ຜູ້ເພິ່ນມີລິດ ມີສິດ ມີອຳນາດ ຄຸ້ມຄອງຢູ່ໃນປະເທດລາວ. ຂ້ານ້ອຍຂໍສາບແຊ່ງວ່າ ພວກພັກລັດ ສປປ ລາວ ພວກມັນໄດ້ຂາຍປະເທດຊາດບ້ານເມືອງໃຫ້ເກັກໃຫ້ແກວ ຜູ້ທີ່ເຂົ້າມາກືນກິນຊາດ ຂາຍຊາດ ຂາຍແຜ່ນດິນ ຂາຍປະຊາຊົນ ແລະ ຂ້າປະຊາຊົນ. ຂ້ານ້ອຍຂໍສາບແຊ່ງວ່າ ໃຫ້ສິດລິດອຳນາດອັນທີ່ຂ້ານ້ອຍຮຽກຮ້ອງອັນນີ້ ຈົ່ງໄປລົງໂທດລົງທັນ ຫຼືວ່າປາບປາມພວກມັນ ພ້ອມດ້ວຍຂ້ານ້ອຍຂໍສັກເຄເທວະດາລົງມາເປັນສັກຂີພິຍານອີກພ້ອມ ວ່າພວກລູກຫຼານກຳລັງສູ້ລົບ ຫຼືວ່າກູ້ຊາດເອົາແຜ່ນດິນຄືນ. ພວກກະບົດຄົດລ້ຽວພັກລັດ ສປປ ລາວ ນີ້ ມັນຂາຍຊາດຂາຍແຜ່ນດິນໃຫ້ປະເທດອື່ນ, ຈົ່ງມາເປັນສັກຂີພິຍານໃຫ້ພວກຂ້ານ້ອຍໃນການຕໍ່ສູ້ ໃຫ້ເອົາໄຊຊະນະໃຫ້ມັນໄດ້ ໃຫ້ພ້ອມມົກພ້ອມໃຈ ທຸກສິ່ງທຸກຢ່າງ ພ້ອມດ້ວຍເຈົ້າບັນພະບຸລຸດ ຫາກວ່າເພິ່ນມີວິນຍານອັນສັກສິດຢູ່ ຂໍຈົ່ງໄປປາບປາມ ແລະ ລົງໂທດພວກກະບົດຄົດລ້ຽວ ຫຼືວ່າພັກລັດ ສປປ ລາວ ນີ້ ໃຫ້ມັນສິ້ນຊາກ ຫຼືວ່າດັບສູນ ເອົາຊີວິດມັນໃຫ້ມັນໄດ້. ຂໍໃຫ້ອົງເທບພະຍຸດາເອົາແສງທຽນອັນນີ້ ຫຼືວ່າຄວັນທູບອັນນີ້ ໄປລົນໄປໄໝ້ຫົວໃຈມັນ ຢ່າໃຫ້ມັນມີຄວາມສຸກ ໄປເອົາຊີວິດມັນໃຫ້ມັນໄດ້ ໃຫ້ມັນຮ້ອນ ໃຫ້ມັນຮົນ ອົນຕະການ ໃຫ້ມັນຂ້າກັນຟັນກັນເດີ ຢ່າໃຫ້ມັນມີຄວາມສຸກຕໍ່ຄອບຄົວມັນ ຫຼືວ່າພັກລັດຂອງມັນ. ພວກ 11 ຄົນນີ້ ຄືຫົວໜ້າມັນກະບັກທອງສິງ ຈຸມມາລີ ບັກສົມສະຫວາດເນາະ ກະໃຫ້ໄປປາບປາມເອົາຊີວິດມັນໃຫ້ມັນໄດ້. ພວກນີ້ນະ ມັນເປັນຫົວໜ້າໃຫຍ່ ພວກນີ້ມັນຂາຍຊາດຂາຍແຜ່ນດິນ. ຄັນມັນໄປທາງນ້ຳ ກະໃຫ້ອົງພະຍານາຄະລາດມັນລາກລົງບາດານ ຢ່າໃຫ້ມັນເຫຼືອຫຼໍໄດ້. ມັນໄປທາງບົນ ທາງອາກາດ ກະໃຫ້ອົງພະຍາຄຸດຢັນຫົວຍົນມັນຫົວສັກລົງ ຢ່າໃຫ້ມັນ ເອົາຊີວິດມັນໃຫ້ມັນໄດ້. ມັນໄປທາງລົດກະປິດຫູບັງຕາມັນ ໃຫ້ມັນຂັບລົດຕຳຕົ້ນໄມ້ບໍ ຫຼືຕຳກັນຕາຍບໍ ມີຫຍັງກະແລ້ວແຕ່ ແຍກເສັ້ນທາງໃຫ້ມັນເປັນຫຼາຍໆທາງລົງເຫວ ຢ່າໃຫ້ມັນໄດ້ໄປທາງຊື່ ເພາະມັນບໍ່ແມ່ນຄົນຊື່ ມັນຄົນຄົດ ມັນຄົດມັນລ້ຽວ ມັນພວກນີ້ມັນຂາຍຊາດຂາຍແຜ່ນດິນ ພູຜາປ່າໄມ້ກະບໍ່ເຫຼືອຫຼໍອີ່ຫຍັງກະ ບໍ່ເງິນບໍ່ຄຳ ມັນກະໃຫ້ຊາດອື່ນມາດູດ. ຂ້ານ້ອຍຂໍສາບແຊ່ງ ຜູ້ໃດເອົາເງິນເອົາຄຳ ເອົາເຄື່ອງຄ້ຳຂອງຄູນ ຢູ່ໃນປະເທດລາວໄປ ກະຂໍໃຫ້ມັນມີແນວເປັນໄປ ໃຫ້ມັນວຸ່ນວາຍ ໃຫ້ມັນຂ້າກັນ. ເມື່ອໃດຂອງສັກສິດໃນປະເທດລາວ ມັນບໍ່ເອົາກັບຄືນໄປໃຫ້ປະເທດລາວ ກະໃຫ້ມັນຂ້າກັນຊົ່ວຊີວິດຂອງມັນ ຢ່າໃຫ້ມັນມີຄວາມສະຫງົບ. ປະເທດໃດເອົາຂອງເຄື່ອງສັກສິດຂອງລາວໄປ ພະແກ້ວ ຫຼື ພະບາງ ຫຼື ອີ່ຫຍັງກະແລ້ວແຕ່ ຂໍຈົ່ງໃຫ້ເທບພະຍຸດານັ້ນເປັນສັກຂີພິຍານເດີ ຂ້ານ້ອຍເດີ. ສາທຸ ສາທຸ ສາທຸ. ພີ່ນ້ອງເຮົາຊິເຂົ້າມາໄຫວ້ພະນຳກັນກໍມາໂລດບາດນີ້. ເປັນຈັ່ງໃດ? ເຮົາກໍພາພີ່ນ້ອງໄຫວ້ພະແລ້ວ ເຮົາກໍສາບແຊ່ງລົງໄປແລ້ວແຫຼະ ບໍ່ເປັນຫຍັງ. ເຮົາເຄີຍເຮັດຈັ່ງຊີ້ເດ້ຊຸມື້ນີ້. ອາໂລ ສະບາຍດີ. ອາໂລ ສະບາຍດີຍາລຸງ. ວ່າຈັ່ງໃດມື້ເຊົ້ານີ້ ຮະ? ໂອ້ ຍາລຸງເອີຍ ຂໍໃຫ້ຄຳອະທິຖານຂອງຍາລຸງນີ້ຈົ່ງສັກສິດເດີ. ເຈົ້າ ຂໍໃຫ້ໄປຮອດເຖິງພະອິນພະຍາພົມ. ຂໍໃຫ້ຮອດໄປເຖິງພື້ນແຜ່ນທໍລະນີ ຂໍໃຫ້ ເຈົ້າ ໂຍມພົມມະລາດ ຂໍໃຫ້ມາຮັບເອົາຄຳສາບແຊ່ງຂອງຍາລຸງນີ້ໃຫ້ມັນສັກສິດ. ຂໍໃຫ້ສິ່ງສັກສິດຢູ່ໃນປະເທດລາວ ຂໍໃຫ້ຮອດໃຫ້ເຖິງທຸກສິ່ງທຸກຢ່າງທີ່ສັກສິດຢູ່ວຽງຈັນນະ ໂດຍສະເພາະຂໍໃຫ້ເປັນດັ່ງທີ່ລຸງເວົ້າ. ອັນນີ້ແຫຼະຄວາມທຸກ ຄວາມນ້ຳຕາຫຼັ່ງໄຫຼຂອງປະຊາຊົນລາວ ຕາຍ ລົ້ມຫາຍຕາຍໄປ ວິນຍານທຸກສິ່ງຢ່າງນັ້ນກໍຂໍໃຫ້ມາກຸ້ມມາກ່ອມເຂົາໃຫ້ມັນເປັນໄປ ເຈົ້າ ທີ່ຖືກຕ້ອງ. ເພາະປະຊາຊົນລາວລົ້ມຫາຍຕາຍໄປເປັນພັນໆຄົນ ແມ່ນ ເປັນໝື່ນໆຄົນແລ້ວ ດ້ວຍຄວາມທຸກທໍລະມານ. ຂໍໃຫ້ຄຳອະທິຖານຂອງຍາລຸງນີ້ຈົ່ງໄປຮອດ ໄປ ະອິນພະຍາພົມ ແລະ ລົງມາ ລິງຫຼັ່ງລົງມາ ໃຫ້ຫຼຽວແລລົງມາວ່າປະເທດລາວນີ້ຢູ່ໃນໄພອັນຕະລາຍ ຂໍໃຫ້ຄຳອະທິຖານ ຄຳສາບແຊ່ງຂອງຍາລຸງນີ້ຈົ່ງເປັນຈິງເນາະ ຍາລຸງເນາະ ສາທຸເດີ ຂໍໃຫ້ເປັນຈິງ. ເອົາ ຕໍ່ໄປກະຂ້ານ້ອຍຈະຂໍເວົ້າເດີຍາລຸງ. ເອົາ ເຊີນເດີ. ອັນນີ້ເຮົາກໍຢາກຕັ້ງຄຳຖາມຂຶ້ນວ່າ ລາວໂອຊີເຮົານີ້ ໄດ້ສາບແຊ່ງ ໄດ້ປະນາມພວກໂຈນ 500 ຫຼືພວກພັກຄອມມູນິດລາວ ຫຼືວ່າພວກຫວຽດກົງທີ່ມາຄວບຄຸມປະເທດລາວຢູ່ດຽວນີ້ນະ ຈຳນວນຄົນລາວຈຳນວນໜຶ່ງເປັນຫຍັງໄປເຫຼືອມົກຖົກໃຈເນາະ ຍາລຸງເນາະ ແທນທີ່ຊິມາຈັບມືຖືແຂນກັນ ເຮົາຊິໄປເສຍມົກເສຍໃຈ ທຳມະດາກໍຕ້ອງມາຮ່ວມກັນເນາະ ຍາລຸງເນາະ. ເຈົ້າ. ຈຸດໝາຍປາຍທາງເຮົາກໍມີຄວາມປາດຖະໜາດີ ຢາກໃຫ້ປະເທດລາວມີການປ່ຽນແປງ ມີປະຊາທິປະໄຕ ເຈົ້າ ໃຫ້ລະບອບຄອມມູນິດນີ້ອອກຈາກປະເທດລາວ. ເພາະສະນັ້ນເຮົາຈຶ່ງມີສະຖານີລາວໂອຊີນີ້ ເພື່ອທ້ອນໂຮມຊາວລາວທີ່ມີໃຈຮັກຊາດ ທີ່ມີໃຈເປັນຫ່ວງນຳປະເທດລາວ ເຮົາຢ້ານປະເທດລາວສິ້ນສູນ ທີ່ວ່າຫວຽດກົງທີ່ຢາກລຸລັງທັງເທເຂົ້າມາ. ອັນຈຳນວນທີ່ວ່າເຫຼືອມົກຖົກໃຈນີ້ ລຸງກໍບໍ່ເຂົ້າໃຈວ່າແນວໃດ. ສະນັ້ນຂໍໃຫ້ປ່ຽນໃຈ ເຊົາເປັນບ້າຊະ ຢ່າສຸມາປະນາມພວກເຂົາ ແລະໃຫ້ປະນາມສັດຕູນຳກັນພຸ້ນ ມາຂີ່ເຮືອລຳດຽວກັນ. ຢ່າສຸມາເອົາຕີນປ້ານເຮືອນະ ຂໍໃຫ້ປະຊາຊົນລາວເຮົາທຸກທົ່ວໜ້າ ຮູ້ເມື່ອແລ້ວ ເຖິງຄາວແລ້ວ ເຮົາກໍເຫັນມາແລ້ວ ເຮົາໄດ້ໜີຈາກປະເທດລາວຫັ້ນ ເກືອບຊິເຂົ້າ 40 ປີແລ້ວ ຍ້ອນວ່າເຮົາໃຫ້ໂອກາດເຂົາ. ເຈົ້າ. ເພາະຕອນທີ່ອອກຈາກປ່າມາ ເຂົາວ່າຊິມາສ້າງມາສາ ແຕ່ມັນມາເຖິງປັດຈຸບັນນີ້ແລ້ວ ມີແຕ່ປະຊາຊົນລາວທຸກຍາກປາກໝອງ ມີແຕ່ລົ້ມແຕ່ຈົມ ໄມ້ຕອກຂອງຕາຈິບຫາຍໄປເບິດ. ນັ້ນແຫຼະ ພວກເຮົາຈຶ່ງປຸກລະດົມກັນລຸກຂຶ້ນມາວ່າ ພວກນີ້ມັນມາທຳລາຍປະເທດເຮົາ ມັນບໍ່ແມ່ນຊິມາສ້າງມາສາ. ພວກທີ່ເມືອໄປເຫັນກໍແມ່ນຕົວຈິງ ເວົ້າເປັນສຽງດຽວກັນ. ອັນນີ້ແຫຼະ ຂໍໃຫ້ຄົນລາວເຮົາອອກມາເດີ ທຸກຊົນຊາດຊົນເຜົ່າຮ່ວມໃຈກັນ ເຈົ້າ ພຽງຮຽງໜ້າກັນ ຢ່າສຸມາ ໃນເມື່ອລາວ ທີມລາວໂອຊີເຮົານີ້ປະນາມ ກະຢ່າສຸມາຮ້ອນຫົວອົກໃຈ ໃຫ້ມາ ເຮົາປະນາມສັດຕູ ເຮົາບໍ່ໄດ້ມາປະນາມຄົນທີ່ຮັກຊາດ ເຮົາປະນາມພວກທີ່ຂາຍຊາດຂາຍປະຊາຊົນ. ອັນນີ້ແຫຼະ ດັ່ງນັ້ນທີ່ວ່າຜູ້ຂ້າເອງກໍໄດ້ເບິ່ງຈຳນວນຄົນທີ່ໄດ້ມີນ້ຳໃຈບຸນມາເປັນສະປອນເຊີ ຫຼືວ່າຊ່ວຍເຫຼືອໃຫ້ສະຖານີເຮົານີ້ຍືນຍົງຄົງຢູ່. ຕົວເລກເບື້ອງຕົ້ນຜູ້ຂ້າກໍໄດ້ເຫັນ 200-300 ຄົນ ບາດດຽວນີ້ໃກ້ຊິຮອດ 1000 ຄົນແລ້ວ. ອັນນີ້ ຄວາມຮູ້ສຶກຂອງຄົນລາວເຮົາ. ຜູ້ຂ້າຂໍຍ້ອງຍໍສັນລະເສີນທີ່ຄົນລາວຍັງເປັນຫ່ວງເປັນໃຍນຳພໍ່ແມ່ພີ່ນ້ອງປະຊາຊົນ ຢູ່ພຸ້ນ ໂຊກຊະຕາກຳຂອງເຂົາເຈົ້າ ສຸກທຸກຄືແນວໃດ. ລູກຫຼານຂອງພວກເຮົາກໍຕິດຢາບ້າ ຄືທຶກຄືຂົມ ບໍ່ໄດ້ຮ່ຳໄດ້ຮຽນ ຊິໄປຮຽນກໍໄດ້ໃຊ້ເງິນ ເຮັດຈັ່ງໃດ? ເຈົ້າ. ຄືເອົາລະບອບພາສາລາວບໍ່ມີດອກ ມີແຕ່ວ່າໄດ້ເງິນບວກເງິນ ໄປເຂົ້າເອໂກໂນມາ ຫຼືດົງໂດກນັ້ນ ກໍແມ່ນໄດ້ເງິນບວກ ໄດ້ເງິນ ເຂົ້າລີເຊວຽງຈັນ ຫຼືອຸດົມວຽງຈັນ ກໍແມ່ນໄດ້ເງິນ ໃຜກໍຮູ້ເນາະ ຍາລຸງ. ອັນນີ້ ເຈົ້າ ຂໍໃຫ້ຄົນລາວເຂົ້າໃຈນຳກັນ. ດຽວນີ້ນະ ມີແຕ່ມັນໄຖ ພີ່ນ້ອງ ທຸກສະແດງຕ່ຳ ພີ່ນ້ອງເອີຍ. ນ້ຳຕາອອກ ເຮົານີ້ກໍເປັນຄົນລາວດ້ວຍກັນເນາະ ສົງສານ. ເຮົາມາຢູ່ປະເທດນີ້ ເຈົ້າ ເຮົາມາເວົ້າມາວ່າປະນາມນີ້ ບໍ່ແມ່ນຫວັງຊິໄປເປັນເຈົ້າເປັນນາຍ ໃຫ້ເຂົ້າໃຈພີ່ນ້ອງ. ພວກເຮົາເປັນຫ່ວງນຳປະເທດລາວ ຢ້ານປະເທດລາວນີ້ຫາຍສາບສູນໄປ ທີ່ວ່າໄປເປັນຂອງຫວຽດກົງ. ເຈົ້າ. ນີ້ລະ ຂໍໃຫ້ເຮົາລຸກຂຶ້ນມາ ຢ່າສູ່ເຮັດແບບທີ່ຍາລຸງເວົ້າລະ ຄັນວ່າກິນເງິນເຂົາ ຖອນເງິນແລ້ວກໍເອົາເມືອໃຫ້ເຂົາ ອັນນັ້ນມັນບໍ່ຖືກຕ້ອງ. ການທີ່ພວກເຂົາເມືອປະເທດລາວນີ້ ພວກເຮົາກໍບໍ່ໄດ້ຫ້າມ ແຕ່ວ່າພວກເຮົາເປັນຫ້າມນຳ ພວກເຮົາເປັນຫ່ວງນຳສຸຂະພາບ ແລະ ຊີວິດຂອງພວກທ່ານ. ພວກນີ້ນະ ຄອມມູນິດນີ້ນະ ມັນບໍ່ມີດອກທີ່ມີຈິດໃຈດີຕໍ່ພວກທ່ານ. ມີແຕ່ມັນເວົ້າຫວານ ແລ້ວມັນກໍຂ້າພວກທ່ານ, ມັນກໍເອົາຢາເບື່ອໃສ່ອາຫານພວກທີ່ທ່ານບໍ່ຮູ້. ໄປກໍເຈັບໂຊ ຕາຍໄປກໍຫຼາຍແລ້ວ. ອັນນີ້ແຫຼະ ພວກເຮົາເປັນຫ່ວງ. ເຖິງຄາວ ຖ້າວ່າເມືອງລາວເຮົາມີການປ່ຽນແປງ ມີກົດໝາຍອັນທີ່ເພິ່ງແລ້ວ ເມືອບໍ່ເປັນຫຍັງ. ບໍ່ໄດ້ຢ້ານໄດ້ກົວ. ແຕ່ວ່າເມືອປັດຈຸບັນນີ້ເຂົາຊອມຊິຈັບຊິກຸມ ໂດຍສະເພາະພວກທີ່ເມືອເອົາລູກເອົາເມຍນະ ເຂົາກໍຊອມຈັບຊອມໄໝ ແທນທີ່ຊິຄົນມັກຮັກກັນ ເມືອແຕ່ງເມືອແປງເອົາລູກເມຍ ເຂົາກໍປອງຈັບປອງກຸມ. ອັນນີ້ແຫຼະ ພວກທ່ານກໍຊິຮູ້ນຳກັນເນາະ ຍຶດພາສປອດ ໄຖ່ເອົາເງິນເອົາຄຳ. ອັນນີ້ຂໍໃຫ້ຍາລຸງ ຫຼືວ່າຍາປ້າ ຜູ້ທີ່ວ່າຮູ້ປະສົບການ ມີອາຍຸຫຼາຍປີເນາະ ທີ່ວ່າຮູ້ ກໍເຊີນເດີພີ່ນ້ອງ ອອກມາເລົ່າສູ່ລູກສູ່ຫຼານເຮົາຟັງ. ໂດຍສະເພາະລຸງແສງອະລຸນນີ້ ເພິ່ນກໍໄດ້ມີຄວາມຈິດໃຈກ້າຫານ ອອກມາເວົ້າມາວ່າ ລະດົມພີ່ນ້ອງປະຊາຊົນລາວ ໃຫ້ຮູ້ເມື່ອລຸກຂຶ້ນມາ. ຊອກຫາຄືຄົນຍາລຸງນີ້ຊອກຍາກ. ມັນມີຈິດໃຈເສຍສະຫຼະເພື່ອພີ່ນ້ອງປະຊາຊົນລາວເຮົາ ອັນນີ້ແຫຼະ ໂດຍສະເພາະກໍເປັນທີມລາວໂອເວີຊີ ກໍຍາອ້າຍແສງ ຈິນນາໄລ ຍາອ້າຍກຳປຸກ ແລ້ວກໍຍາລຸງແສງອະລຸນນີ້ ເພິ່ນກໍໄດ້ສາມຄົນນີ້ແມ່ນເພື່ອຈິດໃຈ ແມ່ນເພື່ອຊາດພວກເຮົາແທ້ໆແຫຼະ ຂໍໃຫ້ອອກມາສົ່ງເງິນສົ່ງຄຳມາຊ່ວຍຜູ້ຫ້າຜູ້ສິບເນາະ. ສະຖານີນີ້ຊິຢູ່ໄດ້ກໍຍ້ອນຈາກພໍ່ແມ່ປະຊາຊົນໃຫ້ຄວາມອຸ້ມຊູມາຄືທີ່ຜ່ານມານີ້ແຫຼະ. ອັນນີ້ແຫຼະ ຄົນລຸລັງທັ່ງເທມາຊ່ວຍເຫຼືອນີ້ ມັນເຫັນຢູ່ບ່ອນວ່ານີ້ແຫຼະຈຳນວນຄົນ. ຂໍໃຫ້ລຸກຂຶ້ນມາພີ່ນ້ອງເອີຍ ພ້ອມອົກພ້ອມໃຈກັນ. ຂອບໃຈເດີຍາລຸງເດີ ຢູ່ດີມີແຮງເດີຍາລຸງ. ໂອເຄ ໂອເຄ ເຊັ່ນດຽວກັນເດີ ບາຍ. ເນາະ ພີ່ນ້ອງເຮົາກະ ທ່ານໃດທີ່ເຄີຍອະທິຖານນຳຂ້າພະເຈົ້າກະເຊີນເດີ ພີ່ນ້ອງເຮົາ. ຢ່າຟ້າວນ້ອຍໃຈ ການຕໍ່ສູ້ບາງເທື່ອເນາະ ຂ້າພະເຈົ້າກະໄດ້ເວົ້າໄດ້ວ່າ ໃຫ້ໄດ້ເວົ້າໄດ້ວ່າກ່ອນ ໄດ້ລົມນຳພີ່ນ້ອງກ່ອນ ກ່ອນທີ່ເປີດລາຍການ ຢ່າງໜ້ອຍກະ 10-20 ນາທີເນາະ. 8 ໂມງແລ້ວຊິມາ ພີ່ນ້ອງຊິມາອອກຄວາມຄິດຄວາມເຫັນໂລດກໍບໍ່ໄດ້. ເພາະຫຍັງ? ເພາະວ່າເຮົາກໍບໍ່ໄດ້ເວົ້າເນາະ ໄດ້ລົມນຳພໍ່ແມ່ພີ່ນ້ອງ ເປີດປັບມາກໍຊິມາອອກຄວາມຄິດຄວາມເຫັນກັນໂລດ. ຄືລາຍການຂອງເຮົາແຕ່ຊິເປີດຮັບພີ່ນ້ອງແຕ່ລະເທື່ອ ກະໃຫ້ເຮົາໄດ້ເວົ້າໄດ້ລົມກັນກ່ອນ ກ່ອນໜ້າລາຍການ. ກະຫວັງວ່າພີ່ນ້ອງເຮົາຊິເຂົ້າໃຈ. ບາງທ່ານວ່າແຕ່ເປີດປັບກະເລັງມາແຕ່ບໍ່ທັນເປີດພຸ້ນ. ກະອົດໃຈໄວ້ສາກ່ອນເດີພີ່ນ້ອງເດີ ບໍ່ແມ່ນວ່າເຮົາບໍ່ຢາກຮັບສາຍພີ່ນ້ອງ. ເນື່ອງຈາກວ່າເຮົາກະຂໍເວົ້າຂໍລົມນຳພີ່ນ້ອງສາກ່ອນ ກ່ອນລາຍການເຮົາຊິອອກ. ເນື່ອງຈາກວ່າບາງທ່ານເວົ້າເຂົ້າມາໃນລາຍການຂອງເຮົານີ້ກະ ມັນບໍ່ເໝາະສົມປານໃດ ເຮົາກະຢາກຂໍເຕືອນພີ່ນ້ອງສາກ່ອນ. ພີ່ນ້ອງກະຮີບແຮງໂພດ ຫຼືວ່າໃຈຮ້ອນໂພດ ບາງທ່ານກະຊັດເຂົ້າມາກະວ່າດ່າກັນ. ຂ້າພະເຈົ້າກໍບໍ່ຄ່ອຍຢາກໃຫ້ວ່າເນາະ. ອາໂລ ສະບາຍດີ. ເຈົ້າ ສະບາຍດີ. ລຸງແສງອະລຸນ ວ່າຈັ່ງໃດເນາະມື້ນີ້ເນາະ? ໂອ້ ເຊີນເດີ ມີປະເດັນໜ້ອຍໜຶ່ງກ່ຽວກັບບ້ານເມືອງເຮົານັ້ນແຫຼະ. ເຈົ້າ ເນາະ ເຈົ້າ ເຊີນເດີ. ເພາະວ່າໃຜຊິວ່າຫຍັງກໍຢ່າ ແຕ່ວ່າປະເທດເຮົານີ້ມັນຕ້ອງ ພວກນີ້ມັນຕ້ອງລົງຕັ້ງໂລດແຫຼະ. ເຈົ້າ ແມ່ນແລ້ວ ບໍ່ໃຫ້ເຂົາຢູ່ດອກຕໍ່ໄປນີ້ ເພາະວ່າແມ່ນຫຍັງເຂົາກໍກອບກວຍເອົາໝົດ ແຕ່ໃຜຊິວ່າຫຍັງໃນສະຖານີຂອງພວກເຮົານີ້ ເຮົາກໍຍອມ ເຮົາຕ້ອງຕໍ່ສູ້ໄປຕະຫຼອດ ເພາະວ່າຫຍັງ ບ້ານເມືອງເຮົາມີແຕ່ເຈັກແຕ່ແກວເຂົ້າມາຢູ່ຕະຫຼອດ. ເຈົ້າ ແມ່ນແຫຼະ. ພວກລັດຖະບານຂີ້ໝູຂີ້ໝານີ້ ກອບກວຍເອົາຫຍັງ ຫຍັງເຂົາກໍເຈົ້າເອົາໝົດ ເອົາເບິດ. ເຂົາລະບໍ່ຄິດວ່າ ເຈົ້າ ລູກຕົ້ນລູກຫຼານ ຜູ້ທຸກຜູ້ຍາກ ເຂົາບໍ່ຄິດ ເຂົາຊິມີຄວາມຮູ້ ຫຼືວ່າບໍ່ມີຄວາມຮູ້ ມັນເຂົ້າມາແຕ່ໃສ? ຄັນທ່ານຜູ້ໃດຍັງໂທເຂົ້າມາລາຍການວ່າ ພວກນີ້ຍັງເຮັດຍັງຖືກຕ້ອງຢູ່ຕາມທີ່ວ່າເຂົາເຈົ້າເຂົ້າໃຈຢູ່ໃນໃຈເຂົາເຈົ້າ ແບບວ່າພວກນັ້ນມັນເຄມິຄໍຢູ່ສະໝອງເຂົາເຈົ້າແລ້ວ. ເພາະວ່າຖ້າວ່າມັນເປັນຈັ່ງຊັ້ນນີ້ ເບິ່ງໄດ້ຕິບ້ານເມືອງ ຜູ້ໃດເມືອຍາມເມືອເບິ່ງບ້ານ ປະເທດຊາດບ້ານເມືອງເຮົາຢູ່ເມືອງລາວ ມາບອກມາເລົ່າວ່າຈະເລີນ ມັນມີຫຍັງຈະເລີນ? ອ້າວ ຜູ້ຂ້າກໍໄດ້ເມືອຢູ່ຕະຫຼອດ ບໍ່ເຫັນແຄມຂອງ ແມ່ນຫຍັງມີເຕັມແຕ່ຂີ້ຫຍ້າຂີ້ເຫຍື້ອໝົດ ຖະໜົນຫົນທາງ ບໍ່ເຄີຍວ່າເຫັນວ່າແມ່ນຫຍັງມັນຈະເລີນ ແມ່ນຫຍັງມັນມີ ບໍ່ເຫັນ. ແຕ່ພວກທີ່ອັນເຂົ້າມາເວົ້າຫັ້ນ ມັນເຄມິຄໍເຂົ້າໃນສະໝອງເຂົາແທ້ໆແຫຼະ. ເຈົ້າ. ຜູ້ຂ້ານີ້ໄປຮອດທາງໃຕ້ສຸດໃຕ້ ຮອດເໜືອພຸ້ນ ຮອດຂະເໝນພຸ້ນ ແຂວງຫົວພັນພຸ້ນ ຍັງຄືເກົ່າ ຍັງໂຫດກວ່າເກົ່າພຸ້ນນະ ຖະໜົນຫົນທາງ ບ້ານເມືອງ ຍັງໂຮງໝໍໂຮງຢາ ຄືບໍ່ເຫັນມີຫຍັງ. ກໍຍັງມາເວົ້າມາເລົ່າວ່າມັນຈະເລີນ. ພວກລັດຖະບານນີ້ມັນຄິດລັດຖະບານຈັ່ງໃດວະ? ຢູ່ໃນໂຕວຽງຈັນຫັ້ນນະ ວຽງຈັນຫັ້ນນະ ຢູ່ທາດຫຼວງຫັ້ນນະ ຄົນໄປທ່ຽວໄປ ມີແຂກມີເຂົາຕ່າງປະເທດເຂົາໄປເບິ່ງ ຫ້ອງນ້ຳຍັງມັນຫ້ອງນ້ຳສະໄໝຈັກກະພັດພຸ້ນ. ເຈົ້າ. ບໍ່ປູບໍ່ແປງຫ້ອງນ້ຳຫັ້ນ ຄົນໄປເຂົ້າຫ້ອງນ້ຳຫັ້ນ ໄປເບິ່ງ ເສຍເງິນ ໄປເຂົ້າຫ້ອງນ້ຳກໍເສຍ 10,000 20,000 ບໍ່ແມ່ນບໍ່ 2,000 3,000 ກີບ. ແຕ່ຫ້ອງນ້ຳກໍຍັງຫ້ອງນ້ຳສະໄໝນັ້ນ ກໍຄືບໍ່ແປງ ມັນຄືຢູ່ພີ້ ກໍຄືອາເມລິກາ ຝຣັ່ງ ໃນເກົາຫຼີເດ້. ແລ້ວເຂົ້າເບິ່ງເດ້ ມັນເປັນແນວໃດ ຫ້ອງນ້ຳກໍຍັງອັນນັ້ນ ໂອ້ຍ ຈັ່ງວ່າພະຍົດແທ້ເນາະ ປະເທດລາວ ປານນັ້ນລັດຖະບານກອບກວຍກິນໝົດ. ເງິນເຂົາເຈົ້າ ອາເມລິກາສົ່ງໄປປີລະ 19 ມິລຽນບໍ 20 ມິລຽນບໍ ວ່າໄປກູ້ລະບອກລະເບີດຫັ້ນ. ເອົາໄປແບ່ງກັນກິນ ກໍຄືບໍ່ປູແປງຖະໜົນຫົນທາງບ້ານເມືອງແຖວນັ້ນ. ອ້າວ ຄືຜູ້ຂ້ານີ້ກໍມີລູກຫຼານໄປຮ່ຳຮຽນຈົບຄວາມຮູ້ສູງເດ້. ເຈົ້າ. ກໍບໍ່ໄດ້ເຂົ້າ ກໍຊຸກຍູ້ໂຍນເຂົ້າກັບບ້ານພຸ້ນ ໄປຊື້ຈ້າງຈອບອອຍ ລູກເຈົ້າລູກນາຍ ອັນທີ່ບໍ່ຮູ້ຫຍັງນີ້ ເອົາ ໄດ້ໄປຮຽນຕໍ່ ຮຽນຈົບມາແລ້ວ ຄວາມຮູ້ເຂົາເຈົ້າບໍ່ມີເດ້ ເຂົາເຮັດຫຍັງໄດ້? ມີຫຍັງໄດ້ ມັນຈ້າງເອົາ ມັນຊື້ເອົາ ປະກາດ. ແລ້ວບັດນີ້ໄທເຮົາລູກຫຼານຢູ່ອາເມລິການີ້ ຄວາມຮູ້ສູງກໍມີ. ຖ້າວ່າລັດຖະບານລາວນະ ເຂົາຄິດວ່າເຂົາເປັນຄົນດີຄົນຮູ້ ຈະຮັກເຊື້ອແພງຊາດ ເຮັດໃຫ້ບ້ານເມືອງຈະເລີນ ຄືບໍ່ຮຽກຮ້ອງໃຫ້ລູກຫຼານທີ່ວ່າຮຽນຢູ່ອາເມລິກາ ກັບຄືນໄປຊ່ອຍເຂົາເຈົ້າ ຄັນວ່າເຂົາເປັນຄົນດີ. ອັນນີ້ລະບໍ່ວ່າໄທເຮົານີ້ ຄົນບໍ່ຮັກບ້ານເມືອງ ບໍ່ຮັກຊາດ ຂາຍບ້ານຂາຍເມືອງໜີໄປຢູ່ອາເມລິກາ ມັນມີຫຍັງໄທເຮົາຂາຍ? ບໍ່ມີຫຍັງຂາຍ. ແຕ່ພວກນັ້ນຢູ່ບ້ານເມືອງພຸ້ນນະ ລັດຖະບານລາວເພິ່ນຂາຍໝົດ ດິນດອນຕອນຫຍ້າ ຫຍັງກົກໄມ້ກົກຕອກກໍຂາຍໝົດນະ ບ້ານໄປໃສກໍ ເຂົາເຈົ້າກໍເວົ້າຢູ່ ປາກບໍ່ໄດ້ໄອບໍ່ດັງ ມັນຈັ່ງໃດບະ? ໂອ້ ພວກນີ້ມັນຕ້ອງອອກແທ້ໆນະ ຄືເຂົາເຈົ້າຄືວ່າງຽບໃສ່ໝໍ້ຢູ່ໄທ ຢູ່ທາງພຸ້ນ ລຸງ ເປັນແນວໃດວະ? ເຈົ້າ. ເຈົ້າຄືບໍ່ພາກັນລຸກຂຶ້ນຕື່ນຕົວ ເອົາວ່າພວກນີ້ລົງ ວ່າມັນເລັວໆນີ້ຕິ ໄທເຮົາກໍລໍຖ້າຢູ່ທຸກມື້ທຸກເວລາ ສະຫະປະຊາຊາດມັນຫຍັງເຂົາກໍຕຽມພ້ອມແລ້ວນະ ຈະຊົດຊ່ວຍໃນປະເທດເຮົານະ. ທົ່ວໃນປະເທດລາວກໍຍັງບໍ່ເຄິ່ງຄາລິຟໍເນຍ ມັນບໍ່ມີເທົ່າໃດ ເຂົາຍັງເອົາແກ້ວເອົາເຈັກເຂົ້າມາ ກໍເອົາພວກລັດຖະບານນີ້ແຫຼະ ເຈົ້າ. ລົງກ່ອນນະ ຄັນລັດຖະບານບໍ່ໃຫ້ເຂົາເຈົ້າເຂົ້າມານະ ເຂົາຈະເຂົ້າມາໄດ້ບໍ່? ໂອ້ ກໍແມ່ນແຫຼະເນາະ. ກໍເຮືອນເດ້ ເຮືອນກໍຜູ້ໃດມາເຄາະປະຕູ ເຈົ້າບໍ່ເປີດໃຫ້ເຂົາເຈົ້າເຂົ້າໃນ ເຂົາກໍຈະໄປເຂົ້າໄດ້ບໍ່? ກໍຢ່າງນັ້ນແຫຼະ ອັນນີ້ລັດຖະບານຂີ້ໝູຂີ້ໝານີ້ ທອງສິງ ທຳມະວົງນີ້ ແອກຈິງວ່າເປັນນາຍົກ ນາຍົກແມ່ນຫຍັງຫັ້ນ ໂອ້ ແມ່ນແນວໃດວະ ຢາກໄດ້ M16 ນີ້ໂຍນໃສ່ໜ້າຜາກເພິ່ນເດ້ ເວົ້າມາແລ້ວມັນຂຶ້ນເດ້ ໃຫ້ລຸງເອີຍ. ຊຸມມາລີນີ້ກໍແອັກຕິງວ່າໄປຮອດຝະຫຼອກຝະຫຼັ່ງພຸ້ນ ໂອ້ ແມ່ນແນວໃດວະ ໂອ້ ເວົ້າຂຶ້ນມາແລ້ວມັນໃຈຮ້ອນໃຈຮ້າຍເດີລຸງເດີ ແມ່ນແນວໃດວະ ເຈົ້າ ບ້ານເມືອງເຮົານີ້. ມື້ໃດເດ້ ອາຈານສິດດົງໂດກຈະເປົ່າໝາກຫວີດຫັ້ນນະ ຍັງລໍຖ້າແລ້ວຊິເປົ່າໝາກຫວີດ. ເພິ່ນກຳລັງເດີນສາຍເພິ່ນຢູ່. ໂອເຄເນາະ ຍາລຸງ ເຈົ້າ ເອີຍ ໂອເຄ ຢູ່ດີມີແຮງ ຂອບໃຈເດີ ບາຍ ເພິ່ນອີກໃໝ່ ກໍ ເຈົ້າ ຂໍຮຽກຮ້ອງໝົດທຸກຄົນນີ້ແຫຼະ ເຈົ້າ ພ້ອມພຽງຮຽງໜ້າຊ່ອຍກັນເຂົ້າມາຜູ້ລະເລັກລະນ້ອຍໃນລາຍການລາວໂອເວີຊີນີ້ ບໍ່ວ່າລາວເທິງ ລາວສູງ ລາວລຸ່ມ ມັນຫຍັງກໍດີ ຊ່ອຍກັນ ເພື່ອໃຫ້ອັນນ່າ ກະບອກສຽງພວກລາວໂອເວີຊີນີ້ ເປີດໂປ່ງຂາຍໜ້າຂາຍຕາພວກນັ້ນ ໄປກິນບ້ານກິນເມືອງຫັ້ນນະ ໃຫ້ລູກຫຼານເຮົາຢູ່ບ້ານເພິ່ນຮູ້ຈັກວ່າເຂົາເຈົ້າເຮັດອີ່ຫຍັງ. ໂອເຄ ເອົາ ຊັ້ນຂອບໃຈເດີລຸງເດີ. ໂອເຄ ໂອເຄ ບາຍເນາະ ພີ່ນ້ອງເຮົາກໍຟັງເບິ່ງ ຄິດໄວ້ຄວາມເວົ້າຊິມາອອກລາຍການເຮົາ ຈົດໄວ້ວ່າເຮົາຊິເວົ້າຫຍັງແດ່ ເມື່ອເວລາເຮົາເວົ້າອອກໄປແລ້ວ ຄວາມໜຶ່ງສອງຄວາມໄປເບິດຄວາມເວົ້າແລ້ວ ອ້າວ ຈ້າວກັນ ມັນເປັນຈັ່ງຊັ້ນ ບໍ່ໄດ້ ໃຫ້ຄິດໄວ້ ອາໂລ ສະບາຍດີ. ສະບາຍດີລຸງ. ວ່າຈັ່ງໃດເນາະ? ກໍຕ້ອງ ກໍໄດ້ສົ່ງໄປເລີຍເດີ ສົ່ງປັດໄຈໄປແຕ່ມື້ວັນຄານພຸ້ນ. ເຈົ້າ ເຈົ້າ ຂອບໃຈເດີ. ກະເພິ່ນຊິເຊັກເບິ່ງດອກ ນຳເບີຫຍັງເນາະ. ໂທຈາກນອດແຄໂຣໄລນາເດີລຸງ. ນຳເບີສະມາຊິກເທົ່າໃດ? ຮູ້ບໍ່ ນຳເບີສະມາຊິກຫັ້ນນະ? ກໍນ້ອຍບໍ່ທັນມີນຳເບີສະມາຊິກ. ໂອ້ ນຳເບີໃໝ່ ນຳເບີໃໝ່. ເພິ່ນກຳລັງຢູ່ ເພາະວ່າເຮົາຊິສົ່ງໂລດ ໄດ້ຮັບແລ້ວສົ່ງໂລດບໍ່ໄດ້ ເພິ່ນຕ້ອງລຽງນຳເບີລົງມາໃຫ້ທ່ານສາກ່ອນ. ບໍ່ເປັນຫຍັງ ຈັກໜ່ອຍກໍໄດ້ຮັບຈົດໝາຍຂອງເພິ່ນດອກເດີ. ໄດ້ຊິ ເພິ່ນຊິສົ່ງຈົດໝາຍກັບມາໃຫ້ຄືນດອກ ບໍ່ຍາກດອກ. ຈັ່ງວ່າຈະຂໍນັ້ນເດີລຸງເດີ ເຊີນຂໍນັ້ນແດ່. ເອົາ ເຊີນ. ຂໍຫຼຽນແດ່ເດີ ຫຼຽນຕິດປາກໂຕງເສືອ. ໂອ້ ຫຼຽນນັ້ນບໍ? ຈັ່ງວ່າມັນຍັງຢູ່ບໍ່ ຫຼືຈັ່ງໃດບໍ່? ເອົາຫຼຽນແນວໃດ? ຫຼຽນກາຊ້າງບໍ່ ຫຼືຫຼຽນໂລໂກ້? ຫຼຽນກາຊ້າງ ຫຼຽນກາຊ້າງ ຫຼຽນຊຸມກາຊ້າງຫັ້ນແຫຼະລຸງ. ໂອ້ ຊິບອກເພິ່ນດອກ ເພາະວ່າໜ້າທີ່ນັ້ນເປັນໜ້າທີ່ຂອງຍ່າຄຳພຸກ ເພິ່ນຈັດການເອງ. ເວົ້ານຳເພິ່ນແລ້ວ ເວົ້ານຳເພິ່ນ ແຕ່ວ່າເວົ້ານຳລຸງຕໍ່ ແຕ່ວ່າ ເຈົ້າ ເຈົ້າ ບໍ່ເປັນ ເປັນສະມາຊິກນີ້ລະ ເປັນສະມາຊິກ ສູ້ຕໍ່ ສູ້ນຳລຸງນີ້ລະ ເປັນສະມາຊິກ. ເຈົ້າ ບໍ່ເປັນຫຍັງ ບໍ່ເປັນຫຍັງ. ຄັນເພິ່ນວ່າຈັ່ງໃດເພິ່ນກໍເອົາໃຫ້ຢູ່ດອກ ບໍ່ເປັນຫຍັງດອກ ບໍ່ຍາກ. ຂອບໃຈເດີລຸງເດີ. ເຈົ້າ ຂອບໃຈຫຼາຍໆເດີ. ຂອບໃຈໃຫ້ນ້ອງໃຫ້ນຸ່ງໃຫ້ລູກໃຫ້ຫຼານເດີ. ເຈົ້າ ໂອເຄ. ຢູ່ດີມີແຮງ ຢູ່ດີມີແຮງ. ເຊັ່ນດຽວກັນ. ໂອເຄ ບາຍ. ບາຍ. ພີ່ນ້ອງເຮົາກະຢ່າລັງເລເທໃຈ ຈັ່ງໃດກະມາປຸ້ມລຸມສາມັກຄີກັນ ມາລົງຂັນກັນວ່າຊັ້ນຕໍ່ໄປ. ໃຫ້ພີ່ນ້ອງທີ່ມາລົງຂັນນຳກັນນີ້ ເຮົາກະເອົາມາຊັບພອດເລື່ອງທີວີເຮົານີ້ແຫຼະ ເຮົາບໍ່ໄດ້ເອົາໄປທີ່ໃດດອກ ຄືຄວາມຜູ້ອື່ນເວົ້າຫັ້ນ. ອາໂລ ສະບາຍດີ. ອາໂລ ສະບາຍດີຢູ່ລຸງ. ໂອ້ ເປັນຈັ່ງໃດ ຫາກະໄດ້ຍິນສຽງ ສຳບາຍດີເດີ. ຂ້ານ້ອຍເຮັດການເຮັດງານບຸກໜັກແລ້ວຕອນນີ້. ອັນນ່າ ໂດຍ ແຕ່ວ່າຂ້ານ້ອຍກໍບໍ່ໄດ້ລືມດອກ ຂ້ານ້ອຍກໍຄິດນຳຕະຫຼອດເວລາ ແລ້ວກໍມີໂອກາດກໍໄດ້ຟັງອັນນ່າ ທາງຢູທູບຫັ້ນແຫຼະຍາລຸງ. ເຈົ້າ ເຈົ້າ. ໂດຍ ອັນນ່າ ຂ້ານ້ອຍ ອັນ ຂໍອ່ານກອນທີ່ຂ້ານ້ອຍໄດ້ອ່ານເຫັນຢູ່ໃນເຟສບຸກໃຫ້ອັນນຳຍາລຸງໄດ້ບໍ່? ເຈົ້າ ເຊີນ. ໂດຍ ໂດຍ ອັນນ່າ ຫົວຂໍ້ກໍຄືວ່າ ຂໍເປັນກຳລັງໃຈໃຫ້ລາວ ເຈົ້າ ແລະ ທົ່ວປະເທດທີ່ຖືກນ້ຳຖ້ວມ. ແສນພູມໃຈໄດ້ຍິນຂ່າວລາວນອກໃນຈາກໂຮມກັນ ແສນສະທ້ານສັ່ນສະເທືອນທົ່ວດິນລາວ. ຢາກຈະຮູ້ຜະເດັດການໃນຕອນນັ້ນນອນຫຼັບບໍ່? ມັນຄົງຈະນອນສະດຸ້ງທຸກຄືນວັນ. ຜະເດັດການເຄີຍກ່າວອ້າງວ່າໂຕດີ ຕົວຈິງແລ້ວນັ້ນ ທ່ານຮຽກວ່າພວກໝາແດງ. ຜະເດັດການນັ້ນເຮັດໃຫ້ປະຊາຊົນທຸກຍາກລົງ. ເຈົ້າ. ມັນທັງໂກງ ທັງຂາຍຊາດ ຂາຍແຜ່ນດິນ. ຢາກຈະຮູ້ຫົວໃຈມັນເຮັດດ້ວຍຫຍັງ? ນ້ຳຖ້ວມເຮືອນປະຊາຊົນຫຼວງພະບາງ. ມັນໄປຕັ້ງກອງປະຊຸມລະດົມທຶນ. ປະຊາຊົນຫຼວງພະບາງແສນພູມໃຈ ວ່າຈະໄດ້ເຮືອນຫຼັງງາມ ຍ້ອນກ້ອນທຶນລັດຫາຊ່ອຍ. ຕົວຈິງແລ້ວເງິນກ້ອນນັ້ນເອົາໃຫ້ຈີນ. ມັນບອກວ່າຈີນແຂ່ງໜັກແຜ່ນດິນໄຫວ. ເຈັບປວດແລ້ວເໝືອນຟ້າຜ່າລົງກາງໃຈ. ການໂຮມກັນລາວນອກໃນ ໃນຄັ້ງນີ້ ເພ ວກໝູ່ຂ້ອຍຊາວເມືອງຫຼວງຊ່ອຍເຕັມທີ່. ຊຸມື້ນີ້ກໍເໝືອນຕາຍແລ້ວທັງເປັນ. ມີພາກລັດມັນແນວນີ້ ເຂົາເອີ້ນວ່າ ພວກໜ້າໝາໃຈລໍແລໂກງກິນຊາດ. ຂໍປະກາດຊາວເມືອງຫຼວງລຸກຂຶ້ນສູ້. ມີກວ່ານັ່ງເບິ່ງເມືອງກິນຊາດບ້ານເມືອງ. ຄືຫວງແຫນເບີດເມືອງນີ້ເປັນຂອງກູ. ເຈົ້າ. ຂ້ານ້ອຍອ່ານແທນລາວໃນຂຽນອອກມາເດີຍາລຸງ. ເຈົ້າ ເຈົ້າ. ຂ້ານ້ອຍໄດ້ອ່ານແລ້ວຂ້ານ້ອຍກໍເຫຼືອໃຈນຳທີ່ວ່າ ຜະເດັດການລາວແດງນີ້ເຮັດບໍ່ຖືກຕ້ອງ. ປະຊາຊົນລາວເຮົາໄດ້ຮັບຄວາມທຸກຍາກ ຍ້ອນພວກມັນເອງ ທີ່ວ່າເຮັດເຂື່ອນ ເຈົ້າ. ຂຶ້ນມາຕັດໄມ້ທຳລາຍປ່າ ຂາຍໃຫ້ພວກແກວໃຫ້ພວກເຈັກ. ແລ້ວມັນກໍມາຖິ້ມໂທດໃສ່ວ່າຄົນລາວ ປະຊາຊົນເປັນຜູ້ໄປຕັດໄມ້ທຳລາຍປ່າ ແລ້ວພວກຫົວມັນເອົາໄປຂາຍ ແລ້ວກໍໄປແບ່ງເງິນກັນເຂົ້າຖົງມັນເອງ. ທຸກສິ່ງຢ່າງທີ່ວ່າພວກພັກລັດລົງໄປ ເຮັດລົງໄປນັ້ນ ມັນເປັນການທຳລາຍປະຊາຊົນລາວ ທົ່ວປະເທດ. ເຈົ້າ. ແລ້ວມັນກໍທຳລາຍປະເທດຊາດ ມັນດູຖູກຊາດລາວ. ມື້ອີກບໍ່ດົນ ຂ້ານ້ອຍວ່າຄົນລາວເຮົາຈະພ້ອມລຸກຂຶ້ນ. ເຈົ້າ. ແລະ ຂັບໄລ່ຫົວມັນໄປຢູ່ນຳແກວຮາໂນ້ຍພຸ້ນ ໂຄດພໍ່ໂຄດແມ່ມັນຢູ່ແກວພຸ້ນ. ເຈົ້າ. ແລ້ວຂ້ານ້ອຍກໍຂໍສາບແຊ່ງໄຫວ້ວອນຫາພະອິນພົມຍົມມະລາດ. ເຈົ້າ. ສິ່ງສັກສິດທັງຫຼາຍໃນສາກົນລະໂລກ ຍາພໍ່ນາໂຄນາຄາ ແມ່ທໍລະນີ ສິ່ງສັກສິດທັງຫຼາຍໃນສາກົນລະໂລກ ຈົ່ງໃຫ້ເພິ່ນປົກປັກຮັກສາພີ່ນ້ອງລາວ ໃນລາວນອກ ຜູ້ທີ່ຮັກເຊື້ອແພງຊາດທັງຫຼາຍ. ເຈົ້າ. ຜູ້ທີ່ມີໃຈບຸນ ຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກກາຍສະບາຍໃຈ ເງິນຄຳບໍ່ໃຫ້ຂາດຖົງ ແລ້ວກໍຂໍໃຫ້ເພິ່ນຈົ່ງເກັບກຳເອົາພວກທີ່ທຳລາຍຊາດນີ້. ເຈົ້າ. ພວກສໍ້ລາດບັງຫຼວງ ສໍ້ໂກງກິນຄູ່ທີ່ປະຊາຊົນນີ້ ເອົາໄປລົງນະລົກອະເວຈີໃນໄວໆນີ້ ໃຫ້ທັນ ໃຫ້ກະທັນຕາ. ເຈົ້າ. ສາທຸ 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 ຂໍໃຫ້ທຸກສິ່ງທຸກຢ່າງຈົ່ງດຳລົງຕາມທີ່ຂ້ານ້ອຍຂໍຮ້ອງໄວ້. ຂໍຂອບໃຈຫຼາຍໆເດີ ຍາລຸງເດີ. ເຈົ້າ ໂອເຄ ຂອບໃຈເດີ ບາຍ. ເນາະ ພີ່ນ້ອງເຮົາກະ ໂອ້ ເດືອດ ເດືອດ ແຕ່ລະຄົນນີ້ດຸເດືອດເລືອດທາກະແລ້ວກັນ. ຈັ່ງໃດກະແລ້ວແຕ່ ອັນນີ້ແຫຼະ ເຂົາປິດຫູບັງຕາພໍ່ແມ່ພີ່ນ້ອງເຮົາມາຈົນກວ່າຈັກປີລະ ເກືອບ 40 ປີແລ້ວເນາະ ພີ່ນ້ອງ. ອັນໃດມັນກະວ່າຊິເຮັດ ອັນໃດມັນກະວ່າຊິສ້າງ. ໄລຍະມັນ ຄັນຊິເວົ້າຢ່າງໜຶ່ງນະ ມັນ 40 ປີນີ້ ມັນເຄິ່ງຄົນແລ້ວເດ້ພີ່ນ້ອງ. ຄົນນີ້ມັນບໍ່ໄດ້ອາຍຸຫຼາຍປານໃດເດ້ ມັນກະຕາຍເນາະ ບໍ່ຜິດກັນກັບຕົ້ນຜັກກາດ. ຜັກກາດນີ້ບໍ່ເກີນເດືອນໜຶ່ງເດ້ ມັນກະແກ່ຕາຍລະ. ຄົນເຮົາກະຊິປຽບສະເໝືອນຈັ່ງຊັ້ນລະ. ອາໂລ ສະບາຍດີ. ອາໂລ ສະບາຍດີ. ຫົວໜ້າເພິ່ນ. ເຊີນເດີ. ໄປຮັບຮູ້ໜັງສື ໄປຮັບຮູ້ໜັງສືຫັ້ນ. ກະຊິໄດ້ຮັບແລ້ວລະ. ຮັບແລ້ວດີໃຈ. ດຽວນີ້ເດີ ຂ້ອຍຊິເວົ້າໃຫ້ຟັງ. ເຈົ້າ. ເອົາເຮືອນສ້າງຫັ້ນນະ 2 ວັນ ເຮືອນສ້າງຫັ້ນ ເຈົ້າ ເຮືອນຫັ້ນ ຫັ້ນນະ ເສື້ອຫັ້ນ ເສື້ອແດງ ເສື້ອເຫຼືອງ ສອງໂຕ. ຖ້າບໍ່ມີກໍ ຖ້າມັນບໍ່ພໍຫັ້ນນະ ຂ້ອຍສົ່ງໄປຫັ້ນ ພວກລອງບອກ ຂ້ອຍສົ່ງໄປອີກນະ. ຕອນນີ້ ແຕ່ວ່າຂ້ອຍໂທໄປເມືອງລາວ ມື້ເຊົ້ານີ້ ໂທມາ ລູກຫັ້ນແລ່ນໄປພຸ້ນ ໄປຢູ່ທົ່ງນາພຸ້ນ ສະດັບ. ມັນຂັບໜັກອີ່ຫຼີໃດ໋ ມັນຂັບໜັກຢູ່ນີ້ ເມືອງລາວນີ້. ເຈົ້າ. ຖ້າມີໂພນນີ້ ຕ້ອງຖືກໄດ໋ ນີ້ໄດ໋. ກໍບໍ່ໃຊ່ເຂົາເບິ່ງໄດ໋ ເຂົາຄົ້ນຄວ້າ. ເປັນຈັ່ງໃດ ລູກແລ່ນມາແລ້ວ ໂອ້ຍ ພໍ່ກໍແລ່ນອອກ ຂ້າງໜ້າມັນວ່າ ໄປໂທດຢູ່ຂ້າງໜ້າພຸ້ນໃດ໋ ລຳພໍຫັ້ນ. ເປັນໄດ້ລູກ ມັນທັບນັ້ນ. ເຈົ້າ. ໃຫ້ໂທດ ເຂົາຢູ່ປະເທດນອກນີ້ ຖ້າບໍ່ໂທດກໍຕ້ອງມີໂທດ ເພາະວ່າຈັ່ງຊັ້ນ. ນີ້ນະ ບັດນີ້ພໍລາວໂທມາຫັ້ນໄດ້ ມັນວ່າ ນັ້ນ ທຸກແລ້ວລູກນີ້ ທຸກແລ້ວເນາະ ກໍໄດ້ ມັນວ່າ ໂທຢູ່ເຮືອນບໍ່ໄດ້ ຮັບບໍ່ໄດ້. ເຈົ້າຄິດວ່າມັນມີເລື່ອງນັ້ນບັດນີ້ນະ. ແຕ່ຄົນບ້ານມາເວົ້າກັນນະ ມັນຊອບນັ້ນ ມັນຂາຍຂອງມາຫາຊອບ ມັນຊອບມັນໄດ້ໃດ ມັນຕື່ນແລ້ວນັ້ນນີ້. ມັນຕື່ນແລ້ວ ພໍຂາຍຂອງກໍຂາຍ ຂາຍເຂົາບໍ່ຊື້ກັນ ຮ້າຍເຂົາ ດ່າເຂົາ. ເອົ້າ. ອັນນີ້ ໂອ້ ລາວແດງ ຂອງຫວຽດນາມຫັ້ນນະ. ເຂົາບໍ່ຊື້ກໍຊິມາດ່າເຂົາຈັ່ງໃດ? ໄວ້ ມຶງຊື້ຂອງກູ ກູຂາຍ ມຶງຫາຊື້ແຕ່ຂອງໃໝ່. ເອົ້າ ມັນວ່າ ມັນເລື່ອງຂອງເຂົາອະ. ດຽວຈະມາ ມັນບໍ່ຄືເຮົານີ້. ມັນຂົ່ມເຫງຢູ່ຈັ່ງໃດ ມັນຂົ່ມເຫງ ສິດທິຂອງເຂົານະ. ເຂົາຂົ່ມເຫງເຈົ້າ. ເຂົາບໍ່ຢາກຂອງເຈົ້າ ເຂົາກໍໄປຊື້ກິນຜູ້ໃໝ່ ມັນກໍຊິຜິດເຈົ້າຈັ່ງໃດ ເງິນເຂົາ. ມັນກໍວ່າ ມັນຊື້ຂອງກູ ກູຂາຍ ເຈົ້າມຶງຕ້ອງການ ເຈົ້າຊື້ມາ ກູຫາໃຫ້ ມັນວ່າຈັ່ງຊັ້ນ. ມັນເວົ້າຈັ່ງຊັ້ນນະ ມັນເວົ້າຄືເຮົາເວົ້າໄດ໋. ເຮົາຢາກຊື້ກໍຊື້ ບໍ່ຊື້ເຮົາກໍນອນເຊີຍຢູ່. ໝູ່ຊື້ຂອງໂຕກໍຊິເປັນບ້າ ມາບັງຄັບໝູ່ໄດ້ຈັ່ງໃດ? ມັນດ່າເຈົ້າ ມັນເບິ່ງທຳໄວ້ເຊີຍຢູ່ ເຊີຍໄດ້ມັນວ່າ ດ່າມັນຄືນ ເບິ່ງບໍ່ໄດ້. ໂລກໃດໝູ່ບໍ່ຊື້ຂອງໂຕມາດ່າໝູ່? ຮະ? ຈັກແລ້ວ ມັນຈັກຫ່ວງແມ່ມັນລະ ດ່າມັນຄືນຕົວະເນາະ. ຊິວ່າຈັ່ງໃດຊະ? ຜິດກໍໃຫ້ມັນຜິດເບິ່ງໂລດ ມັນເປັນຈັ່ງໃດ? ຈັກ ໝູ່ບໍ່ຊື້ຂອງໂຕກໍຊິມາດ່າໝູ່ ມັນຜີບ້າ ແມ່ນຫຍັງອັນ? ເຈົ້າແລ້ວມັນຢູ່ດ້ວຍກັນ ໂອ້ ດຽວໂທລົງແມ່. ມັນເປັນບ້າດຽວນີ້ ມັນບໍ່ຈັກວ່າ ແລ້ວລູກໂທວ່າ ພໍ່ບໍ່ເມືອ ບອກ ກູບໍ່ເມືອດອກ ເຂົາວ່າ. ແລ້ວກູບໍ່ເມືອ ຖ້າສັກບໍ່ໄດ້ ກູບໍ່ເມືອ ກູຊິສູ້ຢູ່ນີ້. ເວົ້າລູກ ພໍ່ເຈົ້າເຮັດຈັ່ງໃດ? ຈັກຊິເມືອຈັ່ງໃດ? ເຂົາບອກ ປະທ້ວງ ບອກມາໂລດ ບອກຮອດຊື່ພໍ່ພຸ້ນ ບອກຮອດເລກໂທຂອງພໍ່ພຸ້ນວ່າ ກູບໍ່ຢ້ານດອກ ມາໂລດ. ມັນມາລະກາຍວັນນັ້ນ ຂ້ອຍຊິໄຫວ້ມັນເລີຍ. ນັ້ນນີ້ ແຕ່ວ່າ ໂອ້ຍ ຫຍຸ້ງລາວ ຫຍຸ້ງລາວ ຫຍຸ້ງໜັກນັ້ນ. ຄັນເມືອໃຫ້ເພິ່ນເມືອໂລດ ນັ້ນ ເຂົາມາຊົນແລ້ວ ຂ້ອຍຊິສູ້ຢູ່ນີ້ ບໍ່ມີ ຂ້ອຍຊິຫາເອົາ ຊ່ອຍກັນ. ເລື່ອງຊ່ອຍກັນບໍ່ໃຫ້ເດັດຂາດ ຈະໄດ້ຕ້ອງຊ່ອຍກັນ. ຖ້າຫັ້ນໄດ້ ໄປໄດ້ ມາໄດ້ນີ້ ຖືວ່າຕາດີ. ມັນເມືອເບິ່ງ ເມືອຢູ່ເມືອງໄທ ຂ້ອຍຂ້າມໄປໂລດ ກໍບໍ່ຢ້ານດອກ. ຂ້ອຍໄຫວ້ເພິ່ນ ເບິ່ງຈັກສົບ. ໝາກທຸງຂ້ອຍໃສ່ສົນໜ້າຜາກ ສົນໜ້າຜາກໂລດ. ຂ້ອຍຈະຊັ້ນນະ ທຸກໆ ແລ້ວໄດ້ ຂ້ອຍວ່າ ນັ້ນແຫຼະ ຢ່າເຊື່ອ ເອົາໜ້ານ້ອງເດີ ເອົາໜ້ານ້ອງ. ຮະ? ເອົາໜ້ານ້ອງ ເຮັດເປັນບໍ່ ໜ້ານ້ອງ ໃສ່ແລ້ວຕັບຫງາຍເງືອບໂລດ. ໂອ້ຍ ມັນຄົນລາວ ຄົນນີ້ຄົນຕ້ອງຕາຍ. ບໍ່? ຮະ? ຂ້ອຍຍິງ ຂ້ອຍຍິງເຂົາແດງຫັ້ນນະ ຂ້ອຍຍິງເຂົາແດງ. ເບິ່ງ ບໍ່ມີຕີນ ເບິ່ງໝາກທຸງກູໃສ່ ໃສ່ໂທລະພາບ ຂ້ອຍລົງຕຸ່ມໂລດນີ້ ເຂົາວ່າ. ໂອ້ ຕ້ອງໝາກທຸງນ້ອງ. ໂອ້ ມັນດີຢູ່ ມັນກໍດີແລ້ວ ໝາກກັນທຸນກໍດີເນາະ. ເອົາ ວ່າມັນເປັນແລ້ວນີ້ ມັນບໍ່ດັງເລີຍ. ແມ່ນ ໃສ່ໂລດເພື່ອສະພາບນີ້ ຫ້ວຍ ລອງຕິກະ. ເອົາເລືອກຂອງຫີນ ຫີນແຂງໆ ຫີນນະ ລອງຕິ ເຫັນ. ແມ່ນ ມັນຊິຢູ່ໄທ ເບິ່ງ ບໍ່ຕ້ອງວ່າເຊັດໜ້າບັດນີ້. ເອົາບັດນີ້ ເຊັດເທົ່າໃດນີ້ໂລດ. ແຕ່ໜອງໃສ່ ຢ້ານຫຍັງ? ເກັບຂີ້ຫີນມາຫຼາຍໆໜ່ວຍ ກໍມາເສກຄາຖາໃສ່ໂລດ ເສກກະເປົາໃສ່ ແລ້ວກໍຍິງໂລດບາດນີ້. ກັນທຸນ. ຂໍໂທດເດີ ຖ້າພໍ່ຜິດກໍຂໍອະໄພນຳແດ່. ບໍ່ເປັນຫຍັງດອກ ບໍ່ເປັນຫຍັງ. ຊ່ອຍ ຊ່ອຍຈະເດັດຂາດ ຈະໄດ້ ຈະໄດ້ຂາດພຸ້ນນະ ມັນຊິເຊົາ. ນະ ເລື່ອງເງິນຄຳເງິນ ຕ້ອງຊ່ອຍກັນຢູ່ນີ້ລະ. ເຈົ້າ ນີ້ວ່າ 2 ເດືອນສົ່ງເທື່ອໜຶ່ງ 2 ເດືອນສົ່ງເທື່ອໜຶ່ງ ບັດນີ້. ກໍຊິແບບນີ້. ເຈົ້າ ແລ້ວກໍຫາເງິນເດ້. ແມ່ນ ອັນນີ້ ຂ້ອຍບໍ່ປະ ອ້າຍນ້ອງໝູ່ກອງ ເຮັດວິທີເຂົາຖືກໃຈຂ້ອຍ. ທັງດີ ທັງຊົ່ວເຂົາບໍ່ເອົາ ຂ້ອຍຫາທາງດີ. ນີ້ພໍ ຖ້າຕາຍໄປກໍໃຫ້ລູກໃຫ້ຫຼານຂ້ອຍ ໃຫ້ຫຼານໃຫ້ເຫຼັ້ນ ກໍມີຊື່ມີສຽງຕໍ່ໄປ. ຄືຊັ້ນໃຈຂ້ອຍບໍ່ແມ່ນຊິວ່າຄົນລູກຄົນດຽວ ບໍ່ແມ່ນ ສຳວ່ານ້ຳກໍໄດ້ ອີຫຍັງກໍໄດ້. ເຈົ້າ. ເຂົາບໍ່ຢາກ ແຕ່ຄືບໍ່ໄປຫາເງິນ ກໍຂໍຍ່າງນຳທາງ ເຫັນກະປ໋ອງເກັບກະປ໋ອງ ເຫັນຈັກເກັບມາ ເອົາໄປເງິນຫັ້ນນະ. ໂຮມ ໂຮມເທື່ອໜ້ອຍໃດ ເຫັນວ່າເຂົາໄດ້ເງິນທຸກນີ້. ບໍ່ເທົ່ານັ້ນ ບາຍເດີ ບາຍ. ໂອເຄ ໂອເຄ ບາຍເນາະ. ພີ່ນ້ອງເຮົາກໍຈັ່ງຊັ້ນແຫຼະ ເລື່ອງສູ້ນີ້ ບາງທ່ານກໍວ່າເຈັບກະປ໋ອງກະແປງນີ້ ເອົາ ມັນ ເຮົາຕ້ອງສູ້ໄປຈັ່ງຊັ້ນເດ້. ຕັ້ງແຕ່ອັນນ່າ ຍ່າຄຳພຸກກໍເຈັບກະປ໋ອງຄືກັນເດ້. ມັນບໍ່ແມ່ນອັນເວົ້າເລື່ອງທຳມະດາເດ້ ການຕໍ່ສູ້. ມັນບໍ່ທັນ ມັນກໍເຈັບກະປ໋ອງກະແປງໄປຄືກັນ. ອາໂລ ສະບາຍດີ. ໂອ້ ສະບາຍດີ ທ່ານແສງອະລຸນ ທີ່ເຄົາລົບນັບຖື. ເຈົ້າ ແສງອະລຸນເໝືອນເດີມມາອີກແລ້ວພີ່ນ້ອງ. ເຈົ້າ. ໃຜເວົ້າມາກໍຖືກເບິດພີ່ນ້ອງ. ແຕ່ໃຫ້ພີ່ນ້ອງຄົງຄິດວ່າປີນີ້ ອາດຊິວ່າປີໃນການຕໍ່ສູ້ລາວໂອເວີຊີໄດ້ 2 ປີແລ້ວພີ່ນ້ອງ. ປີນີ້ຄືຊິວ່າເປັນສຸດທ້າຍເດີພີ່ນ້ອງ ໃນການຕໍ່ສູ້ພວກເຮົາ. ເອົາແທ້ໆໄດ້ ຫັນໜ້າເຂົ້າມາເດີ. ມື້ນີ້ມັນກໍຍັງມີຄົນລາວເດີນທາງເຂົ້າໄປລາວ ກະຢ່າເຂົາ ໄປກໍໄປໂລດພີ່ນ້ອງເອີຍ ຄວາມປອດໄພກໍແລ້ວແຕ່ພວກເຂົາເຈົ້າ. ນັ້ນລະພີ່ນ້ອງ ພວກຂ້າພະເຈົ້າໄດ້ຮຽກຮ້ອງຕ້ອງການປະຊາຊົນລາວນອກ ລາວໃນ ເຂົ້າຈິດເຂົ້າໃຈໃນການຕໍ່ສູ້. ເຈົ້າ. ຖ້າບໍ່ຮູ້ ຖ້າບໍ່ມີແນວຄິດຈິດໃຈ ກໍບໍ່ຈຳເປັນໂທເຂົ້າມາ. ຜູ້ລາງຄົນກໍບໍ່ເຂົ້າໃຈ ກໍເວົ້າໄປຊຸມສີ່ຊຸມຫ້າ ພວກເຮົາກໍບໍ່ກ່ຽວ. ໃນຂັ້ນຕໍ່ໄປ ພວກເຮົາຊິບໍ່ສົນບໍ່ວົນ ບໍ່ມີພີ່ມີນ້ອງລະ ຊິເຮັດແບບບັກອ້າຍນ້ອງມັນເວົ້າເດ້. ໃນໄລຍະນີ້ບັ້ງຕົວມັນແຕກແລ້ວທາງໃນຫັ້ນ ເວົ້າແນວໃດເຂົາກໍບໍ່ເຊື່ອແລ້ວພີ່ນ້ອງ. ສະນັ້ນ ຂ້າພະເຈົ້າຍັງບອກວ່າແກະຫູ ແກະຂີ້ຫູ ແກະຂີ້ຕາ ຊ່ວຍໜ້າຊ່ວຍຕາ ລຸກຂຶ້ນຕໍ່ສູ້ລູກດຽວ. ຢ່າໄປຫຼົງລະເມີ ຢ່າໄປຫຼົງເຊື່ອຄວາມກົນອຸບາຍຂອງມັນ ມັນມາທຸກຮູບແບບ. ຂ້າພະເຈົ້າເຄີຍເວົ້າຢູ່ ໃນປັດຈຸບັນນີ້ມາທຸກຮູບແບບ ທັງຍາຄູຫົວໂລ້ນມາ ທັງນັກຮ້ອງມາ ຫຼາຍສິ່ງຫຼາຍແນວມາ ມັນແຕ່ງກັນເຂົ້າມາ ໃຫ້ມຶງມາຫຼາຍໆແດ່. ຄູ່ມື້ນີ້ກໍສັບສົນວຸ່ນວາຍຢູ່ ມັນຊອນຢູ່ຄູ່ມື້ນີ້ ຄືໄມ້ຈິ້ມແຂ້ວນີ້ລະ ມັນຊອນກັບພວກເຮົາ ແຕ່ກະຢ່າມັນ ຫຼຽວເບິ່ງໜ້າມັນແລ້ວກະແລ້ວ. ໝູ່ເຄີຍເປັນໝູ່ກໍບໍ່ແມ່ນໝູ່ແລ້ວພີ່ນ້ອງ. ສ່ຽວເຄີຍເປັນສ່ຽວກໍບໍ່ແມ່ນສ່ຽວແລ້ວ ໄປຄົນລະທາງ ເພາະວ່າທ່ຽວທາງຄົນລະເສັ້ນແລ້ວໃດ໋. ເຂົາບໍ່ຄືເຮົາ. ແຕ່ຖ້າເຮົາໃນການຕໍ່ສູ້ເຮັດແທ້ທຳຈິງພີ່ນ້ອງ ຜູ້ລາງຄົນກໍໂຈມຕີມາ ຂ້າພະເຈົ້າກໍເບິ່ງ ຫາກບໍ່ເວົ້າດອກພີ່ນ້ອງ. ທ່ານແສງອອກມາ ຂ້າພະເຈົ້າກໍບອກ ກຸ່ມຕໍ່ກຸ່ມ ໜ່ວຍຕໍ່ໜ່ວຍ ຈຸຕໍ່ຈຸຫັ້ນ ມີຄວາມຢາກແບ່ງແຍກ ນັ້ນລະ ມັນເອົາແຜນຊັບຊ້ອນເຂົ້າມາ. ບັນຫາເລື່ອງຍາຄູມັນກໍຍັງມີການແບ່ງແຍກ. ທາງນັ້ນຄົນຂ້ອຍ ທາງນີ້ຄົນເຈົ້າ ທາງນັ້ນຍາຄູເຈົ້າ ທາງນີ້ຍາຄູຂ້ອຍ ກະຢ່າ ບໍ່ສົນໃຈ. ເຮົາເຊື່ອໝັ້ນໃນການຕໍ່ສູ້ ພີ່ນ້ອງ ເຫັນບໍ່? ຄືແຕ່ເຮົາເຄີຍເວົ້ານະ ນັບແຕ່ປີ 1973 74 75 ຈົນເຖິງ 77 ຄືບັກກະສອນຫັ້ນ ມັນໄດ້ມອບດິນລາວໃຫ້ແກວແລ້ວ ມັນບໍ່ແມ່ນຄົນລາວ. ຕໍ່ມາເຖິງປັດຈຸບັນນີ້ ເຂົາອັນປົກຄອງປະເທດ ເຂົາຄິດວ່າເຂົາເໜືອຮອດຄິງພຸ້ນນະ. ເຈົ້າຊີວິດເຮົາ ເຂົາກໍຍັງເອົາໄປຂ້າ. ມັນເຊື່ອມາກເລນິນ ມັນເຊື່ອໂຮຈິມິນ ພວກຫຍັງເຂົາເອີ້ນເດ ພວກຂາຍຊາດ ແລະ ມັນເຂົ້າມາເຮັດ ມັນວ່າເຮົາຂາຍຊາດ ບໍ່ມີທາງພວກເຮົາຈະຂາຍຊາດອີກ ພີ່ນ້ອງ. ຄືທ່ານແສງອະລຸນອອກມາສາບມາແຊ່ງມາດ່າມາປ້ອຍ ຂ້າພະເຈົ້າຟັງເລີຍ ຜູ້ລາງຄົນກໍບໍ່ຢາກໃຫ້ດ່າ ຜູ້ລາງຄົນກໍບໍ່ຢາກໃຫ້ປ້ອຍ ບໍ່ຢາກໃຫ້ເວນ ມັນຈຳເປັນ ພີ່ນ້ອງ. ເຖິງຄາວແລ້ວ ຕ້ອງໄດ້ປ້ອຍ ຕ້ອງໄດ້ດ່າ. ເຮົາບໍ່ໄດ້ດ່າຄົນຊື່ຄົນສັດ ຄົນຢູ່ດີກິນດີ ເພິ່ນກໍບໍ່ປ້ອຍບໍ່ດ່າ. ເພິ່ນຫາເວົ້າຈະເຈາະຈົງໃສ່ຜູ້ມັນທີ່ບໍ່ມີແນວຄິດຈິດໃຈກັບພວກເຮົາ. ມັນບອກເລີຍ ທາງມີສາມເສັ້ນເດີ ເລືອກໄຕ່ ປັດຈຸບັນນີ້ ໂລກໂລກາວິວັດ ພີ່ນ້ອງ. ເຮົາໃຊ້ໃນໂມເມັນປືນຜາໜ້າກະບອກເດີ ພີ່ນ້ອງ. ຄວາມເວົ້ານີ້ແຫຼະ ພີ່ນ້ອງ ຄວາມເວົ້ານີ້ ສະຖານີນີ້ເປັນກະບອກສຽງໃຫ້ພີ່ນ້ອງປະຊາຊົນ. ເຮົາເວົ້າສັດຊື່ບໍລິສຸດຄືທ່ານແສງອະລຸນນະ ເຂົ້າມານີ້ ເປັນຫຍັງມານົບມາໄຫວ້? ພ ຜູ້ໃດເຮັດແນວໃດເຫັນແນວນັ້ນ ພີ່ນ້ອງ ນອນຫຼັບໄປກໍຕາຍໄປເລີຍ ໄປຫຼາຍໆແລ້ວ ເຈັດແປດຄົນແລ້ວ. ພີ່ນ້ອງຟັງຄັກໆເດີ ອັນນັ້ນລະມັນບໍ່ມີສັດຊື່ ຜູ້ລະຄົນກໍທະເຍີທະຍານ ມາຕໍ່ວ່າຕໍ່ຂານນຳຂ້າພະເຈົ້າ ບໍ່ຮູ້ ບໍ່ຮູ້ນຳເດີ ຜູ້ລະຄົນກໍເວົ້າເລື່ອງນາມສະກຸນກໍແລ້ວແຕ່ ເຈົ້າເຮັດແນວໃດ ທຳແນວໃດກໍແລ້ວແຕ່ ແມ່ນບໍ່ທ່ານແສງອະລຸນ? ໜຶ່ງ ຄັນໃຫ້ພວກເຮົາເວົ້າຢູ່ ໂອ້ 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 ເຂົາວ່າໝາກິນປູນຮ້ອນທ້ອງ ແທ້ນະ ຄັນມັນບໍ່ສົນບໍ່ວົນນີ້ກໍນັ່ງຢູ່ຊື່ໆ ຜູ້ລາງຄົນກໍຢູ່ພຸ້ນນະ ດັງໄຟຢູ່ເຮືອນຄົວ ເພິ່ນກໍໂດດມາເວົ້າ ໂອ້ຍ ມັນບໍ່ເປັນຄວາມຈິງດອກ ບໍ່ຈິງກໍຢ່າ ບໍ່ຕ້ອງມາເວົ້າຢູ່ນີ້. ສະນັ້ນ ພີ່ນ້ອງອົດໃຈໄວ້ ຈັກໜ້ອຍ ຈັກໜ້ອຍ ຮັກຊິຮູ້ຊິເຫັນວ່າ ເຈົ້າ ໂອ້ຍ ບໍ່ມີປືນຜາໜ້າກະບອກ ຄືຊິເອົາເມືອງລາວໄດ້ ໄດ້ແນ່ນອນ ພີ່ນ້ອງ ຂໍ້ມູນພວກເຮົາຫຼາຍແນ່ນອນ. ຄວາມຈິງ ອັນນີ້ບໍ່ເວົ້າຫຼາຍ ພີ່ນ້ອງ ຫັນໜ້າເຂົ້າມາລວມຊະ ພວກເຮົາຮູ້ຈັກຢູ່ ຜູ້ຜິດຜູ້ຖືກໃຜ ພວກເຮົາກໍຊິອະໄພໂທດໃຫ້ ເພາະວ່າພວກທ່ານບໍ່ຮູ້ ເມົາແຕ່ເບິ່ງໜັງເບິ່ງລະຄອນຫຼາຍ ບໍ່ຢາກເບິ່ງຂ່າວເບິ່ງຂ່າວ ຜູ້ລາງຄົນກໍເວົ້າຫຼາຍເທື່ອແລ້ວ ມັນຂັດຫູວ່າ ໂອ້ຍ ແກວເອົາເມືອງລາວເອົາກະຢ່າເຂົາ ຈີນເອົາເມືອງລາວເອົາກະຢ່າເຂົາ ພວກເຮົາມາວິດແລ້ວ ໂອ້ ຄືໂຫດແທ້ ກູຈື່ໜ້າຈື່ຕາສູແລ້ວ ຖ້າກູຍຶດເມືອງລາວໄດ້ ສູມຸ່ງໜ້າເຂົ້າໄປ ກູຈະໄປຊີ້ໜ້າສູ ເທົ່ານັ້ນລະ ກູບອກວ່າ ຜູ້ໃດໂກງບ້ານໂກງເມືອງ ຂ້າພະເຈົ້າບໍ່ຢາກເວົ້ານີ້ ເວົ້າເລື່ອງຂ້າເລື່ອງຟັນຢູ່ເມືອງອາເມລິກາ ມັນຜິດກົດໝາຍພີ່ນ້ອງ ເມືອສະກ່ອນຈັ່ງເວົ້າກັນ. ເມືອສະກ່ອນຈັ່ງເວົ້າກັນ ໃຜຊິເຮັດແນວໃດ ທຳແນວໃດກະຢ່າ ຜູ້ໃດຂ້າເຮັດໃຫ້ບາບບຸນຄຸນໂທດ ໃຫ້ມັນຂ້າຄົນລາວເຮົານີ້ ເຈົ້າ ໄຫຼຕາມແມ່ນ້ຳຂອງ ບ້ານຂ້າພະເຈົ້າຢູ່ນ້ຳຂອງ ຜູ້ລາງຄົນກໍໃສ່ແຂນສອກນີ້ມັດໃສ່ໄມ້ ຂວາງມາສອງຄົນສາມຄົນ. ມັນໂຫດຫ້ຽມໂພດ ແຕ່ເຮົາກໍບໍ່ເຮັດປານນັ້ນດອກ ມັນເຂົ້າບ້ານເຂົ້າເມືອງບໍ່ມີຫຍັງດອກ ມັນເຮັດໂຫດດີ ຕໍ່ປະຊາຊົນນະ ເອົາມີດໂກນປາດຜູ້ລະສ່ຳເລັບມືນີ້ກໍພໍໃຈລະ. ຂອບອົກຂອບໃຈເດີ ພີ່ນ້ອງປະຊາຊົນ ມີຈິດມີໃຈໄດ້ຕໍ່ສູ້ໃນໂຊກຊະຕາກຳຂອງປະເທດ ເຮົາໄດ້ສູ້ເອົາປະເທດກັບຄືນໃຫ້ພໍ່ແມ່ປະຊາຊົນ ການໄຊຊະນະແນ່ນອນໃນປີນີ້ ປີຊິມານີ້ ພີ່ນ້ອງ. ບາຍ. ບາຍ. ທ່ານແສງອະລຸນກໍເຂັ້ມແຂງເຂັ້ມງວດເນາະ ຂອບໃຈນຳທ່ານ ຢາກໃຫ້ມານັ່ງຢູ່ນຳກັນນີ້ລະ ໂອ້ ມັກໃຈເນາະ ເຮັດຈັ່ງໃດລະ ມັນຢູ່ໄກກັນກໍບໍ່ເປັນຫຍັງ ໂທເຂົ້າມາຍັງລາຍການຂອງເຮົາກໍຂອບໃຈລະເນາະ ນີ້ຄືການຕໍ່ສູ້ ມັນເປັນຈັ່ງຊັ້ນ ຊິມາຫຼ້າມາຄຳຢູ່ນີ້ ມັນເປັນໄປບໍ່ໄດ້ພີ່ນ້ອງ. ອາໂລ ສະບາຍດີ. ສະບາຍດີລຸງ ສະບາຍດີຕອນເຊົ້າ. ວ່າຈັ່ງໃດເນາະມື້ນີ້ເນາະ? ສະບາຍດີ ລາຍການສຽງປະຊາຊົນຄົນຕໍ່ສູ້. ເຖິງແມ່ນຫຍັງເຮົາກໍຕ້ອງສູ້. ເຈົ້າ. ແມ່ນ້ຳສາຍນີ້ ນ້ຳໃຫຍ່ທີ່ສຸດ ແຮງທີ່ສຸດ ມັນຕ້ານເຮົາບໍ່ໄດ້ດອກ. ເຈົ້າ. ມັນມີຄົນກຸ່ມໜຶ່ງ ມັນຈະຕ້ານພວກເຮົາ ມັນສູ້ເຮົາບໍ່ໄດ້ເດັດຂາດ. ຖ້າວ່າພວກມັນມີສາຍເລືອດລາວຢູ່ຫັ້ນ ບໍ່ມີສາຍເລືອດແກ້ວປົນຫັ້ນ ຢ່າຈະໄປໂຈມຕີພວກເຮົາ. ເຈົ້າ. ດຣ. ບຸນທອນ ເພິ່ນເປັນຄົນທີ່ດີ ນ້ອຍໜຸ່ມ ເປັນຜູ້ຍິງຍັງກ້າຫານ ຢ່າໄປໂຈມຕີເພິ່ນ ຢ່າເຮັດແບບນັ້ນ. ໃຫ້ຮູ້ຈັກວ່າໂຕເອງຫັ້ນເປັນຄົນ ເປັນມະນຸດ ຕ້ອງເຂົ້າໃຈ ຢ່າຊິໄປໂຈມຕີເພິ່ນ. ທ່ານເຮັດມາ 38 39 40 ປີ ທ່ານເຮັດຫຍັງແດ່ໃຫ້ພີ່ນ້ອງປະຊາຊົນເປີດຫູເປີດຕາ? ບໍ່ມີເລີຍ. ຢ່າຊິໄປໂຈມຕີ ພວກເຮົາຈະບໍ່ຍອມໃຫ້ທ່ານມາໂຈມຕີພວກເຮົາເດັດຂາດ. ເພິ່ນວ່າເພິ່ນຢູ່ພະລັງງຽບ. ສີ ນັ້ນແຫຼະ ເພິ່ນຢູ່ເຢຍລະມັນ ຢູ່ໃສ ເພິ່ນເປັນຄົນລາວຄືກັນ. ເພິ່ນຢູ່ພະລັງງຽບ ເພິ່ນເປັນຄົນລາວ ເຊື້ອຊາດລາວ ເພິ່ນຖືທຸງຊາດລາວປິວເວິງໆຢູ່. ໃຫ້ທ່ານເຂົ້າໃຈຊະ ທ່ານເວົ້າຜິດລະປ່ຽນໃຈຊະ. ຢ່າສູ່ໂຈມຕີພວກເຮົາເດັດຂາດ. ພວກເຮົາ ເຮົາບໍ່ທຸກດອກລຸງ ເຮົາສູ້ນຳກັນ ຄຽງບ່າຄຽງໄຫຼ່ກັນສູ້ລຸງ. ມັນບໍ່ແມ່ນເດັກນ້ອຍເດ້ ມາເວົ້ານີ້. 80 ປີ ເກືອບ ເກືອບຊິຕາຍແລ້ວ. ມະນຸດພັນນີ້ອອກໜີຈາກປະເທດເຮົາ ນະ ໃກ້ຊິຕາຍແລ້ວ ອັນຜູ້ໂຈມຕີນີ້. ມັນບໍ່ມີທາງໄປແລ້ວ ຈັ່ງມັນບໍ່ມີທາງໄປດອກ ມັນເບິດແລ້ວ. ໄປບໍ່ໄດ້ ຍັງມາຂັດຂວາງໝູ່ຢູ່. ເຮົາຕ້ອງສູ້ ພີ່ນ້ອງເຮົາອອກມາ ຄົນທີ່ຮັກເຊື້ອແປງຊາດນັ້ນອອກມາຊ່ວຍກັນເຮົາ. ເຈົ້າ. ເຮົາເວົ້າໄປທາງດຽວ ແມ່ປາກປືນກໍໃສ່ໜ້າຜາກມັນບາດດຽວໂລດ ເບິດທຸກຄົນນະ. ເອົາມັນອອກດິງ ເຮົາເປັນທະຫານ ເຮົາຕ້ອງຍິງສັດຕູໃດ໋. ເຮົາຮູ້ມັນສັດຕູ ເຮົາຊິໄປເວົ້ານຳມັນດີມັນບໍ່ໄດ້ ຕ້ອງເອົາມັນໂລດ. ສູ້ມັນ ສູ້ເດີລຸງ. ແມ່ນແຫຼະ ຂອບໃຈເຈົ້າ ບໍ່ນ້ອຍໃຈລຸງ ເຈົ້າເປັນຫຼັກຕົ້ນໂພຕົ້ນໄຊ ເພື່ອພີ່ນ້ອງເຮົາເບິດທັງຊາດນີ້ແຫຼະ. ພວກເຮົາມັນໃຫຍ່ແລ້ວ ແມ່ນ້ຳສາຍນີ້ໃຫຍ່ທີ່ສຸດ ລາວພົ້ນທະເລ. ເຈົ້າ. ຄັນເປັນແມ່ນ້ຳພວກນັ້ນນະ ແມ່ນ້ຳຮ່ອງຫ້ວຍ ຫຼືວ່າແມ່ນ້ຳຂອງນ້ຳເຊ ອັນນີ້ມັນພົ້ນທະເລ ທະເລມະຫາສະໝຸດ ມັນໄດ້ຊິມາຕໍ່ຕ້ານເຮົາໄດ້. ເຈົ້າ. ໂອ້ຍ ມັນຍັງບໍ່ຄິດ ບໍ່ມີຄວາມໝາຍເລີຍ. ຫັ້ນນະ ຄັນປ່ຽນຊະ ຄັນເວົ້າແລ້ວກໍປ່ຽນ ຢ່າສຸໄປໂຈມຕີພວກເຮົາ ສູ້ມັນລຸງ ຂອບໃຈເດີ. ເຈົ້າ ຂອບໃຈເດີ ບາຍ ບາຍ. ເນາະ ມີຫຍັງກະຢ່າ ພີ່ນ້ອງ ເຮົາກໍອົດຄຶດຮອດບ້ານເຮົາ ໝ່ອງເຮົາເກີດ ເຮົາກໍອົດຄຶດຮອດພໍ່ແມ່ບໍ່ໄດ້ ເຂົາປິດຫູບັງຕາມາໄດ້ເກືອບ 40 ປີແລ້ວ. ອາໂລ ສະບາຍດີ. ອາໂລ ສະບາຍດີ ຍາເລັງ ຂ້ານ້ອຍໂທມາອີກເທື່ອທີສອງ. ເຈົ້າ ເຊີນ. ໂອ້ຍ ຂ້ານ້ອຍອັນນັ້ນ ໄດ້ອ່ານກອນນີ້ອີກ ຂ້ານ້ອຍກໍອົດບໍ່ໄຫວ ເພາະວ່າອີ່ຕົນພີ່ນ້ອງລາວໃນເຮົາ ເຂົາເຈົ້າກໍ ພວກເພິ່ນກໍແບບວ່າພະຍາຍາມທີ່ສຸດທີ່ຈະເຕົ້າໂຮມກັນຫັ້ນນະ ຍາລຸງ. ເຈົ້າ. ແລ້ວຂ້ານ້ອຍກໍຮູ້ວ່າ ເຂົ້າໃຈວ່າຍາລຸງກໍຄືອາຍຸເຖິງຫຼັກແປດແລ້ວ ກໍຍັງພາລູກພາຫຼານເຮັດຢູ່. ເຈົ້າ. ຂ້ານ້ອຍໃນນາມລູກຫຼານລາວຜູ້ໜຶ່ງ ຂ້ານ້ອຍກໍຕ້ອງມີຈິດໃຈຮັກເຊື້ອແພງຊາດ ເຊັ່ນດຽວກັນກັບຍາລຸງ ແລະ ຂ້ານ້ອຍກໍເບິ່ງຍາລຸງເປັນຕົວຢ່າງ ໃຫ້ພວກຂ້ານ້ອຍ ພວກໜຸ່ມນ້ອຍທີ່ວ່າເກີດໃໝ່ໃຫຍ່ລຸນ ໃຫ້ໄດ້ຫຼຽວເບິ່ງວ່າ ຕົວຢ່າງເຮົາມີຢູ່ ເຮົາຕ້ອງສູ້. ແລະ ອີກໜຶ່ງ ຂ້ານ້ອຍຢາກອ່ານກອນໂຕນີ້ ເພື່ອໃຫ້ພີ່ນ້ອງລາວໃນຮູ້ຈັກວ່າ ພີ່ນ້ອງລາວນອກນີ້ອ່ານເປັນປະຈຳ ແລ້ວກໍຂໍໃຫ້ພວກເພິ່ນຂຽນອອກມາເລື້ອຍໆ ເພາະວ່າລາວນອກຈະໄດ້ຮູ້ວ່າ ທັງລາວຢູ່ທາງໃນປະເທດນັ້ນ ຈະມີຈິດໃຈຮັກເຊື້ອແພງຊາດ ແລະ ກໍຢາກຕໍ່ສູ້. ແຕ່ວ່າຂ້ານ້ອຍກໍຂໍອ່ານເປັນກຳລັງໃຈໃຫ້ພວກເພິ່ນຢູ່ໃນລາວເນາະ ຍາລຸງ. ເຈົ້າ ເຊີນ. ກອນນີ້ເພິ່ນຂຽນບອກວ່າ ສູ່ຄົນແກ້ວບໍ່ມີສິດແຕະຕ້ອງມັນ. ສິ່ງທີ່ເຄີຍສູນເສຍໄປໃນອະດີດ ກູຈະຮີບໂຮມຄືນມາໃຫ້ໝົດ ແລ້ວແຈກຢາຍໃຫ້ພໍ່ແມ່ປະຊາຊົນ. ຂໍປະກາດຄາວນີ້ແຫຼະ ກູເອົາຈິງ. ຖີບມຶງລົງຈາກບັນລັງ ຢ່າລໍຊ້າ. ໄປເປັນທາດຮັບໃຊ້ພວກແກ້ວຢູ່ບ້ານເຂົາພຸ້ນ. ໄປແຕ່ກາຍ ສົ້ມກັບເນື້ອ ເສື້ອກັບຄີງ. ຂໍວິງວອນເກີດຊາດໜ້າ ຫຼືສັນໃດ ມຶງຢ່າໄດ້ຫວນມາພົບກັນອີກເລີຍ. ຂໍລາກ່ອນພວກຂີ້ຂ້ອຍແກ້ວ ລາວຂາຍຊາດ ຂາຍແຜ່ນດິນ ຂາຍສູແລ້ວ ຂາຍບ້ານເມືອງ ເຊິ່ງສູງຂຶ້ນ. ຈົ່ງໄດ້ຕື່ນເຖີດ ລຸກຂຶ້ນເຖີດ ພີ່ນ້ອງລາວ ມາທວງເອົາເສລີພາບອັນແທ້ຈິງ ຕາມບັນຍັດປະຊາຊາດກຳນົດໄວ້. ປະທ້ວງໄດ້ແບບສັນຕິ ເດືອນບູຊາ ເຮົາຊ່ອຍກັນລາວນອກໃນ ສຳເລັດແທ້. ທຸກມື້ນີ້ບັ້ງຕົວມັນເລີ່ມເໝັນກຸ້ມ ມັນຢ້ານສຸດ ຢ້ານລະເບີດຕັ້ງເວລາ. ລະເບີດທີ່ວ່າຄືພະລັງມະຫາຊົນ. ຖ້າເຮົາເຮັດ ຮັບຮອງວ່າມັນຕ້ອງໜີ. ຜູ້ແນວນີ້ເປັນຫຍັງເຮົາບໍ່ລົງມື ພີ່ນ້ອງເອີຍ. ຂໍຂອບໃຈຫຼາຍໆເດີ ຍາລຸງເດີ. ເຈົ້າ ຂອບໃຈເດີ. ໂອເຄ ບາຍ. ເອົາ ພີ່ນ້ອງເຮົາກໍຈັ່ງຊັ້ນລະ ຄື ຮັບສາຍພີ່ນ້ອງອີກກ່ອນ. ອາໂລ ສະບາຍດີ. ໂອ້ ຂໍເວົ້າອີກເທື່ອສອງເດີຍາລຸງເດີ ຂ້ານ້ອຍຂໍເວົ້າເດີຍາລຸງ. ເຈົ້າ ເຊີນ. ທີ່ມີຂ່າວວ່າເພິ່ນຈະເຮັດບຸນແຈກເຂົ້າເຖິງອັນນ່າ ເຈົ້າແຜ່ນດິນລາວຢູ່ລັດມິນນິໂຊຕາເນາະ. ເຈົ້າ. ຫຼືວ່າອຸທິດ ເຮັດບຸນອຸທິດເຖິງດວງວິນຍານຂອງເຈົ້າແຜ່ນດິນລາວເຮົາ ຫຼືວ່າອັນນ່າ ວີລະບຸລຸດຂອງລາວເຮົາ. ຖ້າວ່າເພິ່ນເຮັດຫັ້ນ ກັບພວກທີ່ຢູ່ລັດມິນນິໂຊຕານີ້ ກໍຂໍໃຫ້ໄປຮ່ວມ ໄປກິນໄປທານນຳເພິ່ນເດີ ເພິ່ນຈະໄດ້ເຮັດບຸນອຸທິດເຖິງ ເຈົ້າ ດວງວິນຍານຂອງວີລະບຸລຸດ ຫຼືວ່າບັນພະບຸລຸດຂອງລາວເຮົາ ເຈົ້າແຜ່ນດິນລາວເຮົານະ ທີ່ສະຫວ່າງວັດທະນານະ ກັບເມຍເພິ່ນ ແລະ ກັບບັນດາຜູ້ນຳຕ່າງໆ ເພິ່ນຈະເຮັດບຸນອຸທິດເຖິງດວງວິນຍານທີ່ໄດ້ລ່ວງລັບໄປແລ້ວເນາະ. ຂໍໃຫ້ຄົນລາວເຮົາ ທີ່ວ່າອອກມາຈາກປະເທດລາວຫັ້ນ ຖືວ່າເພິ່ນຫັ້ນເປັນເຈົ້າແຜ່ນດິນລາວ ຂໍໃຫ້ພີ່ນ້ອງຊາວລາວເຮົາຢູ່ມິນນິໂຊຕາຫັ້ນ ໄປຮ່ວມກິນຮ່ວມທານນຳເພິ່ນ ແລ້ວກໍຢູ່ຕ່າງລັດ ຖ້າວ່າມີໂອກາດໄປໄດ້ກໍຍິ່ງດີ. ຜູ້ໄປບໍ່ໄດ້ກໍຂໍຍົກມືໂມທະນາ ຫຼືວ່າສົ່ງເງິນເພາະປັດໄຈໄປກໍເປັນການດີທີ່ສຸດ ຫຼືວ່າຍົກມືກໍໄດ້ ຖ້າວ່າບໍ່ມີເນາະ. ເຈົ້າ. ຖືວ່າໄດ້ບຸນນຳກັນ. ອັນທີໜຶ່ງ. ອັນທີສອງມາ ຜູ້ຂ້າກໍຢາກຮຽກຮ້ອງໃຫ້ທີ່ວ່າ ຜູ້ໄປໂຈມຕີດັອກເຕີບຸນຖອນຢູ່ເຢຍລະມັນນັ້ນນະ ທີ່ວ່າປະທານນັ້ນນະ ເອີ້ນວ່າອັນນະ ປະຊາທິປະໄຕໃນລາວນະ ອັນຢ່າໄປໂຈມຕີເພິ່ນ ເພິ່ນໜຸ່ມນ້ອຍ ເພິ່ນມີຄວາມຮູ້ຄວາມສະຫຼາດ ແລະ ມີຄວາມກ້າຫານ ເຮັດໄດ້ທຳໄດ້. ເຈົ້າ. ພວກເຮົາສະໜັບສະໜູນເພິ່ນ ຢ່າໄປຕິ ທີ່ໄດ້ຍິນຂ່າວເພິ່ນວ່າລະ ກໍບໍ່ແມ່ນອ່ອນດອກ ອາຍຸກໍແກ່ແລ້ວ 70 80 ເຂົ້າ ຍັງມີຄວາມອິດສາພະຍາບາດ ຍັງໄປໂຈມຕີດັອກເຕີບຸນຖອນ ທີ່ວ່າເພິ່ນເຮັດຖືກຕ້ອງ ອັນນັ້ນ ເພິ່ນໜຸ່ມນ້ອຍກໍຕາມ ແຕ່ວ່າເພິ່ນມີຄວາມຮູ້ ມີຄວາມສາມາດ ເຮົາກໍຕ້ອງສະໜັບສະໜູນເພິ່ນ ເພິ່ນເຮັດເພື່ອຊາດ ຢ່າໄປໂຈມຕີເພິ່ນໃນທາງທີ່ບໍ່ຖືກຕ້ອງ. ເຖົ້າແລ້ວບໍ ຜູ້ໂຈມຕີ? ຄົນລາວທັງຊາດ ເພິ່ນຮູ້ແຈ້ງເຫັນຈິງ. ເຖົ້າແລ້ວບໍ? ເຮັດແທ້ ເຮັດແທ້ທຳແທ້ ເພິ່ນກໍເປັນສູ້ເພື່ອປະຊາຊົນເຮົາແທ້ໆ. ອັນນີ້ແຫຼະຄວາມສະຫຼາດສ່ອງໃສຂອງເພິ່ນ. ເຫັນໝູ່ເພິ່ນມາປະທ້ວງຢູ່ຕໍ່ໜ້າທູດຄອມມິວນິດລາວ ເພິ່ນກໍໄປຈັບທຸງຊ້າງສາມຫົວ. ອັນຜູ້ທີ່ຕີຕຽນດັອກເຕີບຸນຖອນນະ ເພິ່ນເຮັດຫຍັງແດ່? ເພິ່ນໄດ້ໄປຈັບທຸງຊາດບໍ? ໄດ້ໄປເດີນຂະບວນຍ້ອນບໍ? ເດີນຢູ່ໃດ ນັ່ງລໍຢູ່. ອັນນີ້ແຫຼະເຂົາເອີ້ນວ່າ ຕົວເອງເຖົ້າຊິຕາຍແລ້ວບໍ່ມີຄວາມສາມາດ ແຕ່ຍັງຄວາມອິດສາພະຍາບາດຍັງມີ ຍັງມີຄວາມຢ້ານລື່ນຢ້ານເຫຼືອ ທັງໆທີ່ຊິຮ່ວມກັນສະໜັບສະໜູນ. ເຖົ້າຊິຕາຍແລ້ວກໍຍັງບໍ່ຮູ້ຈັກຫຍັງເນາະ ລຸງອ້ອມ ຂໍອະນຸຍາດເດີ ເວົ້າຄຳຫຍາບຊ້າ. ເຈົ້າ. ແທນທີ່ຊິວ່າ ໂອ້ ເຂົາເຈົ້າຍັງໜຸ່ມນ້ອຍ ແຕ່ວ່າຄວາມສະຫຼາດເຂົາເຈົ້າມີ ເຮົາກໍຕ້ອງສະໜັບສະໜູນ. ບໍ່ແມ່ນວ່າຊິວ່າເຂົາເກີດມາໃຫຍ່ລຸນແລ້ວຊິໄປປະນາມເຂົາ ດູຖູກເຂົາ ມັນບໍ່ຖືກຕ້ອງເນາະຍາລຸງ. ເພາະແຕ່ວ່າໜຸ່ມນ້ອຍກໍຕາມນະ ຖ້າເພິ່ນມີສະຕິປັນຍາ ມີຄວາມກ້າຫານ ມີຄວາມສະຫຼາດ ສາມາດຕໍ່ວ່າຕໍ່ຂານ ຫຼືຄົນລົ້ມລະບອບນີ້ ເຮົາກໍຕ້ອງສະໜັບສະໜູນໃນນາມເຮົາເປັນຄົນລາວມາຮ່ວມກັນ ໃຫ້ເຊົາປ່ຽນນິໄສຊະ. ຂໍໃຫ້ປ່ຽນເລື່ອງສ່ວນຕົວນະ ຂໍໃຫ້ຊາດເປັນໃຫຍ່. ດຽວນີ້ນະ ຊາດລາວນະຕ້ອງການປ່ຽນປະຊາທິປະໄຕ. ຈະຂໍໃຫ້ຢ່າໄປຕີໄປຕຽນເພິ່ນ ເຮົາສະໜັບສະໜູນ ທີ່ວ່າອົງການພັນທະມິດເພື່ອປະຊາທິປະໄຕໃນລາວນີ້ ພວກເຮົາຄົນລາວຢູ່ທຸກທົ່ວໂລກສະໜັບສະໜູນ ເພິ່ນເຮັດຖືກຕ້ອງ ແລະ ຫົວໜ້າເພິ່ນທີ່ວ່າປະຈຳສະຫະລັດອາເມລິການັ້ນຄືທ່ານບັນລັງ ອັນນັ້ນເຮົາກໍສະໜັບສະໜູນເພິ່ນ. ທີ່ເພິ່ນໄດ້ເວົ້າເມື່ອວານນີ້ກໍແມ່ນຈະແຈ້ງທີ່ສຸດ ເປັນທ່ານທີ່ເປັນຕາຟັງ. ອັນນີ້ແຫຼະເຮົາສະໜັບສະໜູນເພິ່ນເຮັດຖືກຕ້ອງ ເພື່ອປະເທດຊາດຂອງເຮົາ. ຢ່າສູ່ໄປຫາເລື່ອງໃສ່ເພິ່ນແນວນັ້ນແນວນີ້. ເຮົາສະໜັບສະໜູນເພື່ອປະຊາທິປະໄຕໃນລາວ. ຄົນລາວທັງໝົດກໍເຫັນແລ້ວວ່າ ພັກປະຕິວັດລາວປັດຈຸບັນນີ້ ອັນນີ້ເວົ້າເຖິງເມືອງລາວເນາະ ບັດນີ້ເນາະ. ເຈົ້າ. ພັກປະຕິວັດລາວ ຫຼືວ່າພັກຄອມມິວນິດນີ້ນະ ຕົວະມາ 39 ປີ 40 ປີຊິເຂົ້າແລ້ວ ພວກທ່ານຫາຊິຮູ້ຊິບອກວ່າເຂົາເຮັດຫຍັງທຳຫຍັງ. ເບິ່ງດູ ມັນບີບຄົນລາວລຸລັງທັງທີນີ້ ແຕກມາຕ່າງປະເທດ ແຕກໄປປະເທດໂລກທີສາມ ຢູ່ບໍ່ໄດ້. ແລະ ຈຳນວນໜຶ່ງຢູ່ໃນປະເທດລາວນີ້ກໍລຸລັງທັງເທໄປເມືອງໄທ. ຄົນລາວລຸໜີດຶງແກວເຂົ້າມາ ອັນນັ້ນມັນໝາຍຄວາມວ່າຈັ່ງໃດ? ພວກນີ້ມັນຮັກລາວ ຫຼືມັນຮັກແກວ ຫຼືມັນຮັກຫວຽດກົງ? ອັນນີ້ລະເຫັນແຈ້ງນຳກັນພີ່ນ້ອງ. ຄົນລາວເຮົາ ຜູ້ຂ້າກໍບໍ່ຢາກເວົ້າຫຼາຍ ເຫັນແຈ້ງນຳກັນ. ເຂົາບໍ່ໄດ້ຮັກຄົນລາວ ເບິ່ງເຂົາບີບຄົນລາວໃຫ້ຢູ່ບໍ່ໄດ້ ບໍ່ລຸລັງທັງເທໄປເມືອງໄທ ດຽວນີ້ມັນຈັກສີ່ແສນຄົນແລ້ວ. ແກວລຸລັງທັງເທເຂົ້າມາຫວຽດກົງ ຈີນແດງກໍຫຼັ່ງເຂົ້າມາ. ອັນນີ້ຄວາມຕົວະເຂົານີ້ພີ່ນ້ອງເອີຍ ພາກັນຕື່ນຕາອອກມາພີ່ນ້ອງ ມາຮ່ວມໃຈກັນ. ບໍ່ມີໃຜດອກທີ່ຮັກລາວ ເພາະລາວຮັກລາວ ມີແຕ່ພວກລາວແດງ ພວກອັນນະ ພັກຄອມມິວນິດໂຈນນີ້ລະ ເຂົາບໍ່ໄດ້ຮັກຄົນລາວ ເຂົາຂົ່ມເຫງເຕັງເຕັງ ເບິ່ງດູ ເຂົາຢາກໄດ້ໃຜກໍໃຊ້ສິດໃສ່ຄູ່ ໃສ່ລູກຄູ່ລູກດຽວ ຄືເຂົາເອົາມາແລ້ວ ດຽວນີ້ມອງເຫັນອັນນະ ຫາດຊຽງຊູ ເພາະວ່າເພິ່ນມອງເຫັນທີ່ ໜຶ່ງ ເຮັດໂຮເທວ ສອງ ມາເຮັດເດີ່ນກອຟຢູ່ທີ່ນັ້ນ ສາມ ມາເພິ່ນກໍຊິມີແຜນຊິເຮັດຕັ້ງກາສິໂນຢູ່ຫັ້ນ ເພື່ອຊິດຶງເອົາເງິນໂດລາເງິນບາດ ອັນນີ້ແຫຼະ ແຕ່ວ່າເພິ່ນມີແຜນ ແຕ່ຄວາມລັບມັນອອກມາແລ້ວ ພີ່ນ້ອງເອີຍ ອັນຄືຫາດດອນຈັນ ເຫັນບໍ່ ເພິ່ນຕັ້ງໂຮງແຮມຂຶ້ນນັ້ນ ເງິນຄຳທີ່ວ່າເພິ່ນວ່າເພິ່ນຈະໃຫ້ພວກເຈົ້າຂອງອັນດິນ ເຈົ້າຫາດດອນຈັນນັ້ນນະ ກໍຍັງບໍ່ໄດ້ຮອດຄູ່ມື້ນີ້ ອັນນີ້ລະເຫັນແຈ້ງ ພີ່ນ້ອງ ແມ່ນເພິ່ນຫາຜົນປະໂຫຍດເຂົ້າຖົງເພິ່ນທັງນັ້ນເດີ ພີ່ນ້ອງເດີ ຂໍໃຫ້ຄົນລາວຕື່ນຊະ ອອກມາຮ່ວມໃຈກັນ ເອົາລະບອບນີ້ອອກໃຫ້ໄດ້ ພີ່ນ້ອງ ລຸກຂຶ້ນມາ ພີ່ນ້ອງ ທຸກຊົນຊາດເຜົ່າ ຂໍຂອບໃຈເດີຍາລຸງເດີ ລົບກວນ ເຈົ້າ ໂອເຄ ໂອເຄ ບາຍ. ນັ້ນລະ ຄວາມຂີ້ສໍ້ຕໍແຫຼ ພີ່ນ້ອງ ບ່ອນໃດກໍໄປໂລບໄປໂກງ ບ່ອນໃດກໍວ່າຊິຊື້ ຊິໃຫ້ເງິນ ຮະ ສ້າງໂຮງແຮມສີ່ດາວຫ້າດາວ ມັນກໍເປັນຈັ່ງຊັ້ນ ມັນບໍ່ມີຫຍັງອັນສັກສິດ ມັນສ້າງໂຮງແຮມແລ້ວ ເພິ່ນກໍຫົວດີ ແຖວພີ່ນ້ອງເຮົາຢູ່ຫາດດອນຈັນນັ້ນກະ ຊິຊື້ດິນປຸກໂຮງແຮມໃຫ້ຄົນເຊົ່າ ຄົນໄປພັກໄປເຊົາ ເງິນຄຳກໍບໍ່ໃຫ້ເຂົາ ແມ່ນໃຜໂກງໃຜ ມັນເປັນຈັ່ງຊັ້ນລະເລື່ອງມັນ. ອາໂລ ສະບາຍດີ. ໂອ້ ສະບາຍດີທ່ານແສງອະລຸນ. ໂອ້ ເວົ້າຊຸດສອງອີກແລ້ວ ຫຼາຍຄົນທີ່ເວົ້າເຂົ້າມານີ້ ເຈົ້າ ທີ່ຄົນທີ່ໂຈມຕີດັອກເຕີບຸນທອນນັ້ນນະ ວ່າຜູ້ລາງຄົນກໍ ຂ້າພະເຈົ້າກໍໄດ້ຍິນວ່າ ໂຈມຕີເຂົ້າມາວ່າລາວເປັນກຸ່ມຄອມມິວນິດ ແຕ່ຜູ້ໂຈມຕີເຂົ້າມາແມ່ນແກ່ນມັນແທ້ໆເດີພີ່ນ້ອງ. ຂໍໃຫ້ທ່ານແສງອະລຸນເອົາເລກໂທໂຕເພິ່ນໂຈມຕີເຂົ້າມາ ເຖົ້າປານໃດ ມັນພໍຕາຍຕາຍກໍໃຫ້ມັນຕາຍໄວໆໂລດ ບໍ່ໄດ້ດ່າດອກ ຊິເວົ້າຊື່ໆນີ້ລະ. ຜູ້ທີ່ໂຈມຕີ ແກ່ນມັນນະເປັນຄອມມິວນິດ ຫົວຄອມມິວນິດແທ້ໆ ລະມັນໂຈມຕີ ເພິ່ນເຮັດຫຍັງໄດ້ແດ່ ທຳຫຍັງໄດ້ແດ່ກັບພໍ່ແມ່ປະຊາຊົນນັ້ນນະ. ອັນນີ້ລາວສ້າງໄດ້ດີ ປະຊາຊົນກໍເຫັນດີ ລາວກໍຍັງລົມກັນກັບຂ້າພະເຈົ້າລະ ເຄີຍບໍ່ໄດ້ໄປເປັນເຈົ້າເປັນນາຍ ຕໍ່ສູ້ເພື່ອພໍ່ແມ່ປະຊາຊົນ ເພື່ອໃຫ້ແນວລາວໄດ້ຫັນປ່ຽນແປງ ເພື່ອຢາກໄດ້ປະຊາທິປະໄຕ. ເຈົ້າ ພວກທີ່ໂຈມຕີເຂົ້າມານີ້ໝາຍຄວາມວ່າຈັ່ງໃດ? ລາວນີ້ເປັນຢ່າງນີ້ນະ ຕາຍເອົາໄມ້ຂົ່ມເຫງ ຂົ່ມເຫງນີ້ ມັນບໍ່ເຂົ້າໃຈ ແຕ່ເຂົາຕໍ່ສູ້ກູ້ຊາດຄືບໍ່ເກັ່ງແນວນີ້. ຂ້າພະເຈົ້າມາຫຼໍ່ເອົາຄົນຢູ່ໃນສູນວ່າເກັ່ງ ຍົວະຄືເມື່ອເຮັດວຽກກັບຂ້າພະເຈົ້າ ຖືກແລ້ວນີ້ ຈັ່ງຊິເວົ້າອອກມານີ້. ຢູ່ໃນສູນຍັງບໍ່ວ່ານີ້ ຂ້າພະເຈົ້າມາຍົວະໃຜເກັ່ງ ເວົ້າໜ້ອຍໜຶ່ງກໍຢາກຕີກັນ ຢາກຂ້າກັນ ຍົວະເມືອແນວໜ້າພຸ້ນ ຕີນຢັນຄໍອັງແຕ່ໄປກ່ອນພຸ້ນ. ແມ່ຊີຊິດເຂົາຕຳມານີ້ ຢຸດມາ ບໍ່ຕ້ອງຢຸດ ໄປ ອອກໄປ ຢູ່ນຳຂ້າພະເຈົ້າຕ່າງໃດ. ຂ້າພະເຈົ້າຈະຕໍ່ສູ້ນຳໂກແລນຄຳບູນ ຂ້າພະເຈົ້ານີ້ເຄີຍເຮັດເດ້ ບໍ່ຢ້ານມັນແຫຼະ ບັງຄັບກອງພັນ 126 ນີ້ລະ ແສງອະລຸນແທ້ໆລະນີ້ ໜອງເຂັດເຫຼືອງ ພູຊັງແຮ່ ມະຫາໄຊ ຄຳເກີດບໍ ໄປໃຫ້ລຽບ. ນີ້ລະພີ່ນ້ອງ ບໍ່ຕ້ອງຢ້ານ ໃຜຢາກວ່າແນວໃດ ວ່າແນວໃດ ທຳແນວໃດ ຢູ່ໃນເມືອງເຮົາ ຫຼືຕ່າງລັດ ດູຖືກດູໝິ່ນວ່າເຮົາໃນການຕໍ່ສູ້ ເຊົາຊະ ບໍ່ຊະນະເຂົາແລ້ວ ເຂົາຫຼວງຫຼາຍພາຍມາກແລ້ວ ມັນຕ້ານແຕ່ເຮົາ ບໍ່ໄດ້ຟັງເອົາຄົນຂີ້ຟັງມັນ ບໍ່ສົນນຳພວກນີ້ ເພາະມັນບໍ່ຮູ້ຫຍັງ. ເຈົ້າ ຜູ້ລາງຄົນນີ້ຊິເວົ້າເລື່ອງຫຼິ້ນໆລ້າໆ ບໍ ເວົ້າຈິງອອກມານີ້ ຄືເຂົາຊິແຈ້ງອອກມານີ້ ຜູ້ລາງຄົນກໍເປັນນັກຮ້ອງນັກລຳຕຳເພງ ຮ້ອງເພງເກັ່ງແຮງດີ ເຂົາຈ້າງມາ 70 ພັນພຸ້ນນະ. ບໍ່ເຮັດກໍບໍ່ໄດ້ ອອກປາກອອກສຽງແທ້ໆນະ. ອອກສຽງລະສຸລິຍາຕາຮີດ ພາເພິ່ນ ຢ້ານມັນຫຍັງ ມັນຊິເຮັດແນວໃດ? ເອົາມາໂລດ. ຄົນຍັງສະໜັບສະໜູນ ຜູ້ລະຄົນກໍເບຮີມັນເຊີງພຸ້ນນະ. ເວົ້າຈິງໆນະພີ່ນ້ອງ ບໍ່ຕ້ອງອຳ ບໍ່ຕ້ອງຫອມ. ຜູ້ລາງຄົນນີ້ເຂົາກໍມາຕັ້ງກັນ ເຂົາເວົ້າໄດ້ ຜູ້ລາງຄົນ ໂອ້ຍ ຜູ້ລາງຄົນເຂົາເວົ້າໄດ້ຫູໄດ້ຟັງ ສະໜັບສະໜູນ ເຮັດບຸນນຳທານ ຫາເງິນຫຼາຍໆ ໃຫ້ນາງແມ່ຍິງເງິນມາອີກ ເອົາເງິນໃຫ້ລາວຫຼາຍໆແດ່. ແປວ່າມັນເຂົ້າຈິດໃຈຂອງຂ້າພະເຈົ້າເດີ ເພາະຂ້າພະເຈົ້າເຮັດການຕໍ່ສູ້ກັບດອກເຕີບຸນທອນ. ນີ້ລະພີ່ນ້ອງ ເຂົ້າຈິດເຂົ້າໃຈ. ຄັນຢາກສູ້ເປັນຫຍັງບໍ່ມາສູ້ແກ້ວ ມາສູ້ຫຍັງລາວຢູ່ນີ້? ຄືມາໂງ່ ຄືມາຈ້າແທ້. ນັ້ນລະ. ຄັນມັນເກັ່ງຫຼາຍ ແກ້ວໜີຈາກປະເທດ ໂຕມັນມາໄລ່ຄົນລາວ ມາເວົ້າໃຫ້ຄົນລາວ. ຄັນວ່າໄປວັດໄປວາກໍ ອ້າວ ທາງນັ້ນພໍ່ກູ ພໍ່ອອກມຶງ ແມ່ອອກກູ ແມ່ອອກມຶງ. ມັນຫຼາຍສິ່ງຫຼາຍຢ່າງ ວັດມຶງວັດກູ. ໄດ້ຍິນເຕັມຫູ ຢ່າໄປເວົ້າແນວນັ້ນຊະ. ຄົນລາວດ້ວຍກັນ ແມ່ນຫຍັງຊິຄືຄົນລາວ ໄປເຮືອນໄປຊານແລ້ວກິນເຂົ້າແລ້ວເບາະ ນີ້ ນິໄສຄົນລາວມັນຄັກແທ້. ຊີ້ນໄປປາມາ ອັນນີ້ໄປແບ່ງໄປແຍກກັນ ນິໄສຄົນລາວເປັນອັນນັ້ນໃດ໋. ເຫັນມີແດ່ ລື່ນໆເຂົາເດ້ ເຄີຍເຮັດເຄີຍທຳມາ ຄັນເຮົາເຮັດເຫຼືອແລ້ວ ໂອ້ຍ ບີສົບບີຄາງ ປາກມຶງຊິບ້ຽວແຫຼະ. ມຶງມີແນວຄິດຈິດໃຈໄປນຳກາວົງເດືອນນັ້ນ ຕາຍເບິດໂຄດພຸ້ນ ບໍ່ໃຫ້ດ່າແລ້ວ ຫາກບອກໃຫ້ຕາຍເບິດໂຄດ. ບໍ່ແມ່ນເວົ້າຈັ່ງນັ້ນນະພີ່ນ້ອງ ພວກເຮົາເວົ້າຊັດເຈນ. ມີແນວຄິດຈິດໃຈແນວໃດ ມັນມີຫຼາຍຄົນນະ ມີແນວຄິດຈິດໃຈຍັງຈັງຢູ່ ຍັງຄຶງຢູ່. ເຜີໆຜູ້ລາງຄົນກໍເອົາທຸງນຳມາຕິດໃນລົດ ຈັກໜ້ອຍລົດຄວ່ຳລົດວິນລະ ບໍ່ເຫິງ. ບໍ່ຢາກເວົ້າຫຼາຍ ນີ້ລະຂໍມັນຫຶນ. ເວົ້າໃຫ້ພີ່ນ້ອງຟັງວ່າຕ້ານເຮັດຫຍັງ ບໍ່ເຫັນວ່າບ້ານແຕກສະແຫຼກຂາດ ໂຊກຊະຕາກຳຂອງປະເທດ. ພວກນີ້ຄັນວ່າທຸງງາວເຮັດຫຍັງ ທຸງໂຊວຽດພຸ້ນນະ ເອົາມາໃຊ້ຫາຕາຍຫຍັງ ຄ້ອນຕີຄ້ອນກ່ຽວຫັ້ນ ຄ້ອນຕີນີ້ສຳລັບທຸບຫົວປະຊາຊົນ ທຸບມ້າງ ກ່ຽວນີ້ເກາະຄໍປະຊາຊົນ. ເອົາມາແລ້ວມັນມ້າງແລ້ວນີ້ ມັນບໍ່ມີສິດແລ້ວ ມັນເອັກສະປາຍແລ້ວພີ່ນ້ອງ. ຄືໂຮຈິມິນກໍຄືກັນ ເອົາມາແລ້ວເງິນກໍເຮັດຮູບໂຮຈິມິນ. ຄັນເຮັດຕົວນັ້ນ ຄືບໍ່ເອົາຮູບຂ້ອຍນີ້ໄປໃສ່ຊະ? ເທົ່ານັ້ນແຫຼະ ບໍ່ແມ່ນນັ່ງເວົ້າໃສ່ຜູ້ມັນຫູໜາຕາມືດ. ມານີ້ໄປວ່າປະຕິການຂາຍຊາດ ບໍ່ອາຍເທວະດາບໍ່ ວ່າປະຕິການຂາຍຊາດ ຂາຍແຜ່ນດິນ. ມາໂຕຂາຍແຜ່ນດິນມາບໍ່ເວົ້າ ບັກໂງ່ບັກຈ້າມຶງເອີຍ. ປານນັ້ນວ່າທ່ານເອີຍ ສູໄປເວົ້າທ່ານແມ ບຸນລະບໍ່ ຄັນບໍ່ຢູ່ຫັ້ນຕີນຢຽບມັນພຸ້ນ. ອ້າວ ບາຍ. ຂອບໃຈເນາະ ໃຈຂຶ້ນເນາະ. ມັນກໍຄືວ່າແຫຼະເນາະ ພີ່ນ້ອງເຮົາ ເວົ້າໄປເວົ້າໄປກໍໃຈຂຶ້ນ. ອາໂລ ສະບາຍດີ. ໂລ ສະບາຍດີ. ວ່າຈັ່ງໃດເນາະ ມື້ນີ້ເນາະ? ມຶງຟັງເດີ ໂທມາຫາເດີ. ຢາກເວົ້າໜ້ອຍໜຶ່ງໄດ້ບໍ່? ເຊີນເລີຍ ວ່າຫຍັງເນາະ? ຢາກເວົ້າວ່າ ເລື່ອງລາວຫັ້ນນະ. ເຂົາເຮັດເຂື່ອນຫັ້ນນະ. ເຮັດເຂື່ອນຫຼາຍໆບ່ອນຫັ້ນນະ. ເຈົ້າ. ກໍບໍ່ໄດ້ແມ່ນຊິສ້າງໄຟຟ້າເດີ ຈະບອກໃຫ້ຮູ້. ຊິສ້າງຫຍັງເນາະ? ເຂົາຢາກສ້າງເຂື່ອນຫັ້ນ ກັ້ນນ້ຳໄວ້ໃຫ້ມັນຫຼາຍໆ ຄັນເຂົ້າບໍ່ໄດ້ ຄືຫວຽດມັນບໍ່ໄດ້ລາວຫັ້ນນະ. ຍັງອີກ 10 ປີບໍ່ເນາະ ມັນຊິໝົດກຳນົດ ທ່ານໄກສອນເຂົາເຊັນສັນຍາໃຫ້ໂຮຈິມິນ. ແລ້ວຕໍ່ໄປມັນຈະເປັນປະເທດໂຮຈິມິນແລ້ວ. ຄັນມັນບໍ່ໄດ້ເມືອງລາວແລ້ວ ມັນຈະທຳລາຍເຂື່ອນຫັ້ນ ຈະເອົານ້ຳຫັ້ນຖ້ວມຮອດອີສານພຸ້ນ ມັນຈະຕາຍດຳໝົດຄົນລາວຫັ້ນ. ມັນບໍ່ໄດ້ຈະເອົາເຮັດໄຟຟ້າເດີ ມັນເຮັດມີບາງເຂື່ອນມັນບໍ່ມີໄຟຟ້າເດີ ມັນເຮັດໄວ້ລ້າໆເດີ. ອໍ ຕັນນ້ຳໄວ້ຈະເປັງຖ້ວມປະເທດລາວ. ແມ່ນແຫຼະ ແຕ່ວ່າມັນທຸກມື້ນີ້ຫັ້ນນະ ຢາກໃຫ້ຫັ້ນ ໃຫ້ລຸງຫັ້ນປົດໂປ່ງເພິ່ນ ວ່າດຽວນີ້ຈີນຍັງສັບສົນ ເພາະວ່າເພິ່ນຢາກໃຫ້ລັດຖະບານລາວຫັ້ນນະໄປຢືມເງິນຫັ້ນຕະຫຼອດ ເພາະວ່າຢືມເງິນຕະຫຼອດແລ້ວ ເພາະວ່າຄັນວ່າຈັກໜ້ອຍມັນ ເພິ່ນຍັງອີກ 10 ປີເນາະ ຈັກໜ້ອຍເພິ່ນປົດທຸງລາວອອກ ລຸງ ທຸງລາວອັນກະເດືອນອອກໝົດ ຍັງເຫຼືອແຕ່ທຸງແດງເດ້ ມັນກໍແມ່ນທຸງຫວຽດນາມແມ່ນບໍ່? ແຕ່ວ່າລາວມັນຫາຍຕົວໄປເລີຍ. ແຕ່ວ່າຈີນມັນຈະນຳເອົາເງິນຫັ້ນນະ ເອົາເງິນຄືລັດຖະບານລາວຫັ້ນ ຄືເພິ່ນໄປເຊັນເອົາຫັ້ນນະ. ແຕ່ວ່າມັນບໍ່ມີແລ້ວ ໄປເຊັນເອົາມັນຍັງ ມັນບໍ່ມີປະເທດ ມັນບໍ່ມີ ມັນມີແລ້ວ. ເຂົາຢາກໄດ້ຟຣີໆ ໄດ້ລ້າໆຫັ້ນນະ ຢາກໄດ້ລ້າໆຫັ້ນນະ. ສ້າງເຂື່ອນສ້າງຫຍັງ ແລ້ວສ້າງ ເຂົາເຊີນທຸກປະເທດມາສ້າງທີ່ເມືອງລາວ ແລ້ວເຂົາຢາກໄດ້ລ້າໆ. ອໍ ແຕ່ວ່າໃຫ້ເຂົ້າໃຈແນວນີ້ ໃຫ້ບອກໃຫ້ພໍ່ແມ່ປະຊາຊົນໃຫ້ຮູ້ຢູ່ເມືອງລາວ. ອໍ ເພາະວ່າເຂົາຍົວະເຮົາຊື່ໆ ເຮັດດີຊື່ໆດອກ. ທີ່ແທ້ນີ້ ເຂົາຢາກໃຫ້ຫັ້ນ ເຮົາມັນລົ້ມຈົມແລ້ວ. ເຮົາຢາກເຮັດຫຍັງ ຄົນຢູ່ເມືອງລາວຫັ້ນ ເຖິງນີ້ ດຽວນີ້ຫັ້ນນະ ນັກຮຽນ ນັກສຶກສາຫັ້ນ ເຂົາກໍລຸກຂຶ້ນມາບັກຫຼາຍໆແລ້ວ ເພາະວ່າເຂົາກໍຢາກໄດ້ສັງຄົມນິຍົມ ເຂົາຢາກໄດ້ເສລີພາບ. ແມ່ນແຕ່ນັກຮຽນຫວຽດນາມ ເຂົາກໍຍັງລຸກຂຶ້ນຄືກັນ. ເຂົາວ່າຄືຫວຽດນາມຫັ້ນ ເຂົາກໍທຸກກໍຍາກ ເຂົາກໍຢາກເຮັດເປັນເສລີ ເຂົາກໍເບື່ອລະບົບອັນນີ້ແຫຼະ. ອໍ. ແຕ່ວ່າເຮົາເຮັດຫຍັງກໍໃຫ້ ຫ້ລຸງພິຈາລະນາເດີ ເຮົາມີຄວາມຄິດຄວາມເຫັນເທົ່ານີ້ແລ້ວ. ເຈົ້າ ເຈົ້າ ຂອບໃຈເດີ ເຈົ້າ. ຢູ່ດີມີແຮງ. ເຈົ້າ ເຊັ່ນດຽວກັນ. ໂອເຄ ໂອເຄ ບາຍ. ກະທຸກຄົນກະຊິຮູ້ຢູ່ດອກເນາະ ແຕ່ວ່າເຮົາກະຍັງເວົ້າກັນໄປຢູ່ຊຸມື້ຊຸມື້ ແຜນຂອງເຂົາມັນເປັນຈັ່ງຊັ້ນ. ອາໂລ ສະບາຍດີ. ອາໂລ ສະບາຍດີ. ລູກຫຼານເຈົ້າຟ້າງຸ່ມເຂົາປະກອບສຽງແດ່ເນາະ. ເຈົ້າ ເຊີນເດີ. ເພື່ອລາວ ເພື່ອປະຊາທິປະໄຕເສລີພາບ ເພື່ອພື້ນແຜ່ນດິນໃຫ້ໝັ້ນຄົງ ລາວທຸກຊົນຊາດຊົນເຜົ່າ. ເຈົ້າ. ໃຜກໍເຂົ້າໃຈ ບໍ່ວ່າລາວມາໃໝ່ ລາວມາໃໝ່ກໍມັນມີຢູ່ສາມພວກ ພວກໜຶ່ງກໍແຂນງວງຊ້າງມາ ພວກໜຶ່ງກໍນຳຮອຍຕີນຊ້າງມາ ພວກໜຶ່ງກໍດຶງຫາງຊ້າງມາ. ພວກແຂນງວງຊ້າງມານີ້ ພວກອັນຕະລາຍທີ່ສຸດຄືພວກເຂົາເຫຼືອງຄຸ້ມຕໍ່ ກັບພວກນັກຮ້ອງ ກິນນຳເພິ່ນ ຢູ່ນຳເພິ່ນ ປາກນຳເພິ່ນ ອັນນີ້ເຂົາເອີ້ນວ່າພວກແຂນງວງຊ້າງມາ. ກໍຍັງບໍ່ທັນເຂົ້າໃຈຄວາມຈະເລີນ ຄວາມສີວິໄລ ຄວາມສິດເສລີພາບຂອງປະຊາຊົນ. ອັນນີ້ນີ້ ເອີ້ນວ່າພວກແຂນງວງຊ້າງມາ. ພວກນຳຮອຍຕີນຊ້າງມາກໍຄືພວກພາລະໜ້າທີ່ ພວກເຂົ້າໃຈໃນການຮັບໃຊ້ພວກຂຸນແກ້ວ ຂຸນເຈັດ ພວກນີ້ບໍ່ມັກ ພວກອາສາສະໝັກ ພວກນຳຮອຍຊ້າງທົ່ວໂອເວີຊີ ອັນນີ້ເຄິ່ງໆກາງໆ. ອັນພວກແຂນຫາງຊ້າງມາ ກໍຄືພວກຢາກໃຫ້ລູກໄດ້ດັບໄດ້ດີ ຢາກໃຫ້ລູກມີເງິນມີທອງ ບໍ່ຢາກໃຫ້ລູກຢູ່ໃນການຂູດຮີດຂອງຂຸນແກ້ວຄືປັດຈຸບັນນີ້. ຫາແຕ່ງອອກແຕ່ງງານ ລູກໃດມີລູກສາວລູກຊາຍ ໂອ້ຍ ກະດຶງກັນມາ ອັນນັ້ນນະ ເຂົາເອີ້ນວ່າພວກມາໃນນຳດຶງຫາງຊ້າງມາ. ເພາະວ່າພວກເພິ່ນຂີ່ຊ້າງມາແລ້ວ ເພິ່ນເຂົ້າໃຈໝົດຄວາມບໍ່ດຳບໍ່ດີຂອງພວກກຸ່ມລາວຂຸນແກ້ວ ມັນຄືແນວໃດ ພວກປ່າເຖື່ອນ ຄືເພິ່ນເວົ້າເມື່ອກີ້ນີ້ແຫຼະ. ກໍວ່າແມ່ນຫາງເຖື່ອນ ແຕ່ບັນຫາໃຫຍ່ລະອຽດກໍຄືພວກອົງການເກັບກູ້ລະເບີດ ບໍ່ແຕກ ແຕກບໍ່ແລ້ວບໍ່ເຊົາຈັກເທື່ອ. ແຕ່ວ່າໂຄງການສ້າງເຂື່ອນໄຟຟ້າ ເພິ່ນຂຸດຄົ້ນບໍ່ແຮ່ຕ່າງໆ ອະ ບໍ່ເຫັນວ່າມັນຊິມີລະເບີດແຕກໃສ່ຫົວກຳມະກອນພວກມັນຕາຍ. ຫາເລື່ອງວ່າບໍ່ມີງົບປະມານ ມາເກັບກູ້ລະເບີດ ຄືໜ່ວຍເກັບກູ້ລະເບີດຂອງເພິ່ນເວົ້າ ກໍຄືທ່ານຄູນຂຽວ ຈັນທະບູນ ເພິ່ນແຕ່ງຕັ້ງໃຫ້ຮ້ອງຂໍວິ່ງເຕັ້ນເງິນຊ່ວຍເຫຼືອມາເກັບກູ້ລະເບີດຕື່ມ ມັນຂາດງົບປະມານ ບໍ່ມີ ພວກອົງການ UXO ຫັ້ນ ເພິ່ນວ່າ ໂອ້ ດຽວນີ້ລະເບີດມັນຍັງບໍ່ແຕກຫຼາຍຢູ່ອັດຕະປືພຸ້ນນະ ວິ່ງເຕັ້ນຮ້ອງຂໍເງິນນານາຊາດ ກໍບໍ່ຢາກຊ່ວຍເຫຼືອ ມັນຊິຊ່ວຍເຫຼືອສະແຕກແດກຫ່າມັນຫຍັງ ແນວໃດລະບໍ່ໄດ້ຕັ້ງໃຈຊ່ວຍເຫຼືອປະຊາຊົນ ຕັ້ງໃຈເອົາເຂົ້າໃສ່ຖົງ ໂກຍໄດ້ໂກຍເອົາ. ເພິ່ນວ່າດຽວນີ້ ໂອ້ຍ ອົງການນານາຊາດກຳລັງກ່ອນແຮງນີ້ ຊິມາຊ່ວຍກະ ມັນມາກວດກາຈະແຈ້ງແທ້ນະ ມັນບໍ່ສະເໜີມາລາຍລະອຽດ ມັນກໍບໍ່ໃຫ້ເດ້ດຽວນີ້ ເພິ່ນວ່າ. ແມ້ແຕ່ອາເມລິກາມັນມາຖິ້ມໃສ່ຫົວປະຊາຊົນຢູ່ເຂດແສງພູຫຼວງ ລົງຮອດເຂດອັດຕະປື ຊາຍແດນຫວຽດນາມ ມັນກໍບໍ່ໃຫ້ ເພິ່ນວ່າ ມັນໃຫ້ກໍໃຫ້ໜ້ອຍ ມັນໃຫ້ປະຢັດ ເພິ່ນວ່າ ແທ້ໆ ຕົວເອງບໍ່ຮູ້ຊະ. ແນວເອົາເງິນໄປແລ້ວເອົາໄປໃຫ້ຊ່ວຍເຫຼືອຫຸ່ນແກ້ວຫຸ່ນຈີນ. ທັງທີ່ຕົວເອງຕັດໄມ້ ຕົວເອງທຳລາຍປ່າ ຕົວເອງຊິສ້າງເດີ່ນ ກໍໃຫ້ມັນເອງມາເຮັດ ໃຫ້ເອງມັນມາຊ່ອຍ ເພື່ອມາໄປເກັບເອົາກູ້ເອົາລະເບີດທີ່ບໍ່ແຕກຢູ່ດຽນເບີນຟູພຸ້ນ ມາຝັງຢາຍໄວ້ຢູ່ພວກນີ້. ມັນຫົວດີແທ້ໃດ ຕົວເງິນຫັ້ນມັນເອົາໄວ້ຊື້ປືນ ອຸປະກອນຕ່າງໆ ເອົາມາໄວ້ຕໍ່ຕ້ານປະຊາຊົນລາວ. ນີ້ແຜນເລິກແຫຼມຂອງພວກມັນແທ້ໆ. ຕົວເອງຂາຍໄມ້ໃຫ້ເຂົາ ຕົວເອງຂຸດຄົ້ນບໍ່ແຮ່ ຕົວເອງຂຸດຄົ້ນບໍ່ຄຳຂາຍໃຫ້ເຂົາ ເປັນຫຍັງບໍ່ເອົາເງິນຕົວນັ້ນມາກົດເກືອມທະຫານ ຈະເລື່ອງວ່າອາເມລິກາເບີດຂອງມັນມາຖິ້ມຊະນີ້. ເຮັດໃຫ້ປະຊາຊົນຫາຢູ່ຫາກິນໄດ້ຍາກແທ້ໆ ແມ່ນ. ເອົາເງິນຕົວນີ້ໄປສໍ້ລາດບັງຫຼວງ. ນີ້ ບໍ່ແມ່ນຕັ້ງໃຈຊ່ອຍປະຊາຊົນ. 30 ປີກວ່າປີມາ ລະເບີດອາເມລິກາຍັງບໍ່ແຕກໝົດ. ແຕ່ວ່າປ່າໄມ້ເຂົາຂຸດຄູ່ມື້ນີ້ ຂົນກາງຄືນກໍຂົນກາງເວັນ ບໍ່ຂົນກາງເວັນ ຂົນກາງຄືນ ບໍ່ເຫັນໃຜແຕກໃສ່ຫົວມັນຕາຍ. ນີ້ ພວກລູກຫຼານນັ້ນ ເຈົ້າຟ້າງຸ່ມຂໍຝາກຝັງ ພວກນຳຮອຍຊ້າງ ພວກແຂນງົວຊ້າງມາ ພວກດຶງຫາງຊ້າງມາ ກໍຂໍອົກໃຈລາວທົ່ວໂລກ ເພື່ອເສລີພາບ ເພື່ອປະຊາທິປະໄຕ ເພື່ອພື້ນແຜ່ນດິນລາວ ເພື່ອໃຫ້ຫຼຸດພົ້ນອອກຈາກກຸນແກ້ວພວກກະບົດ ຄົດລ້ຽວ ບໍ່ຊື່ສັດຕໍ່ຊາດຕໍ່ປະຊາ ໃຫ້ມັນຈິບຫາຍຫາຍະນະ ທຸກລູກຫຼານຂອງມັນ. ຂໍຂອບອົກຂອບໃຈເດີ ບາຍ. ອ້າວ ໂອເຄ ຂອບໃຈ ບາຍ. ເນາະ ມັນຊິແຂນ ຫຼື ມັນຊິຂີ່ມານຳເຮົາ ເຮົາກໍບໍ່ຢ້ານດອກ ພີ່ນ້ອງ. ນີ້ແຫຼະ ພວກຄົນມັນຄົດ ມັນລ້ຽວ ມັນໄປບໍ່ໄກ ພີ່ນ້ອງ. ສຳລັບເຮົານັ້ນລະ ມັນຂີ່ມາແທ້ໆ ແຕ່ວ່າພວກແຂນຫາງຊ້າງມານີ້ແຫຼະ ຄືເພິ່ນເວົ້າຫັ້ນແຫຼະ ຢາກໃຫ້ລູກໃຫ້ເຕົ້າຫັ້ນໜີຈາກຄວາມໂຫດຫ້ຽມອັນນັ້ນ. ອາໂລ ສະບາຍດີ. ໂອ້ຍ ຂ້ານ້ອຍຂໍເວົ້າຈັກໜ້ອຍແດ່ ພໍ່ອາວເອີຍ. ເຈົ້າ ສຳບາຍດີແມ່ປ້າ ວ່າເລີຍ. ສະບາຍດີເດີ ພໍ່ອາວເອີຍ. ໃຫ້ຢູ່ດີມີແຮງ ໃຫ້ເປັນຮົ່ມໂພຮົ່ມໄຊ ເປັນຫຼັກເປັນແຫຼ່ງໃຫ້ລູກໃຫ້ຫຼານ. ເຈົ້າ. ຂໍໃຫ້ອັນພໍ່ອາວ ສາມພະອົງພໍ່ອາວຫັ້ນ ຂໍໃຫ້ຊ່ວຍໃຫ້ໂຍ ຂໍໃຫ້ຊຸກໃຫ້ໂຍ ໃຫ້ເຂົາໜີຈາກບ້ານຈາກຊ່ອງເຮົາ. ເປັນຈັ່ງໃດກໍຂໍໃຫ້ຊົດໃຫ້ຊ່ວຍພາລູກບ້ານຫຼານເມືອງເຮົາເດີ ພໍ່ອາວເດີ. ເຈົ້າ ເຊີນ. ຂ້ານ້ອຍຂໍເວົ້າອັນນີ້ໜ້ອຍໜຶ່ງເດີ ພໍ່ອາວເດີ. ເຈົ້າ ເຊີນ. ຂ້ານ້ອຍເຖົ້າລະ ຂ້ານ້ອຍກະຂ້ອງໆຄາໆກະຢ່າເດີ. ບໍ່ເປັນຫຍັງ ເຊີນ. ຂ້ານ້ອຍຂໍຮ້ອງເອົາສິ່ງສັກສິດໃນສາກົນນະໂລກນີ້. ຍາພໍ່ເສືອດຳ ຍາພໍ່ລາຊະວົງສິນ ຍາພໍ່ທອງສະໝຸດ. ເພິ່ນຢູ່ທາງນ້ຳ ຖ້າເຂົາໄປທາງນ້ຳກໍໃຫ້ຊຸກຍູ້ໝໍ້ ເຮືອເຂົາຫັ້ນນະລົ້ມຈົມ ໄປທາງຍົນກໍໃຫ້ຊຸກຍູ້ໃຫ້ມັນຕົກຍົນ ໃຫ້ມັນລົ້ມຕົກຕາຍ. ຂໍໃຫ້ເຂົາ ໃຫ້ເພິ່ນຫັ້ນນະຊ່ວຍຊູ ຜູ້ຂ້າຂໍຮ້ອງຂໍວອນ ຍາພໍ່ສາມພະອົງນີ້ ສາມພໍ່ລູກ ຍາພໍ່ບ້ານສີຖານໃຕ້ຫັ້ນນະ ຂໍໃຫ້ຊຸກຍູ້ໃຫ້ໜີຈາກປະເທດລາວ. ພວກແກວ ພວກເກັກ ເຂົາມາຢູ່ປະເທດລາວລົ້ມຈົມເບິດ ໄລ່ລູກບ້ານຫຼານເມືອງໜີຈາກບ້ານຈາກຊ່ອງ. ພວກຜູ້ຂ້າ ພວກຂ້ານ້ອຍມາຢູ່ປະເທດທີສາມນີ້ ກະຍ້ອນເຂົາ. ຂໍໃຫ້ພວກຜູ້ຂ້ານີ້ໄດ້ກັບຄືນປະເທດລາວ ຂໍໃຫ້ມັນເປັນຄືເກົ່າຄືຫຼັງເນາະ ບໍ່ເອົາເນາະ. ເຈົ້າ. ສາທຸ ຂໍໃຫ້ຍາພໍ່ສາມພະອົງນີ້ນະ ສາມພໍ່ລູກນີ້ນະ ຂໍໃຫ້ເພິ່ນຊຸກເພິ່ນໂຍອອກ ຊົດຊ່ວຍຄວາມປາກຄວາມເວົ້າໃຫ້ມັນເຂັດມັນຫຍຳ. ຜູ້ຂ້າຂໍຮ້ອງຂໍວອນເອົາສິ່ງສັກສິດໃນສາກົນນະໂລກນີ້ ໃຫ້ຊຸກຍູ້ເຂົາໜີຈາກປະເທດເຮົາ. ປະເທດເຮົາທຸກຍາກຊຸມື້ນີ້ນະ ລູກບ້ານຫຼານເມືອງທຸກຊຸມື້ນີ້ກະຍ້ອນພວກນີ້ ພວກທີ່ເຮົາໜີຈາກບ້ານຈາກຊ່ອງນີ້ ກະຍ້ອນພວກນີ້ ພວກທີ່ເຮົາບໍ່ມັກ. ເຈົ້າ. ແມ່ນບໍ່ ພໍ່ອາວ ຂ້ານ້ອຍເວົ້າຖືກບໍ່? ເຈົ້າ ຖືກແລ້ວ. ຂ້ານ້ອຍຂໍໃຫ້ເພິ່ນຫັ້ນນະຊົດຊ່ວຍ ຂ້ານ້ອຍດູໝໍເບິ່ງແລ້ວວ່າເພິ່ນຊິຊ່ວຍເຕັມໃຈວ່າຊັ້ນ. ພໍ່ອາວເອີຍ ເພິ່ນຊິຊ່ວຍໃຫ້ເຂົາໜີຈາກປະເທດເຮົາ. ເຈົ້າ. ບໍ່ໃຫ້ມັນຢູ່ຫັ້ນນະ ມັນຢູ່ອັບອາຍຈິບຫາຍ. ປະເທດນ້ອຍກະຢ່າ ປະເທດເຮົາ ປະເທດອັນສັດຊື່ ແມ່ນບໍ່ ພໍ່ອາວ? ເຈົ້າ. ບໍ່ເຄີຍໄປຂົ່ມເຫງເຕັງຮ້າຍໃຜ ບໍ່ເຄີຍຢາກໄດ້ຂອງເພິ່ນມາເປັນຂອງໂຕ. ເປັນຫຍັງປະເທດເຮົານະເປັນແບບນີ້ ແຫ້ວແຫ້ງໄປ ອັນໃດກະເບິດ ອັນໃດກະສ້ຽງ ຍ້ອນພວກນີ້. ຂ້ານ້ອຍຂໍເວົ້າເທົ່ານີ້ເດີ ພໍ່ອາວເດີ. ເຈົ້າ ຂອບໃຈຫຼາຍໆເດີແມ່ປ້າເດີ. ສາທຸ ໃຫ້ສົມມັກສົມມາດປາດຖະໜາເຮົາເນາະ ພໍ່ອາວເນາະ. ເຈົ້າ ເຈົ້າ. ເອົາ ບາຍເດີ ເອົາເດີ ໂອເຄ ບາຍບາຍ. ກະຈັ່ງໃດມັນກໍຕ້ອງຢູ່ຍົງຄົງກະພັນບໍ່ໄດ້ດອກພີ່ນ້ອງ ມັນຄົດ ມັນໂກງ ມັນສໍ້ ນີ້ແຫຼະ ບ່ອນໃດ ບ່ອນໃດ ແຕ່ລະທ່ານເພິ່ນເວົ້າມານີ້ ມັນກະແມ່ນ ມັນສ້າງເຂື່ອນສ້າງອັນນັ້ນນະ ຂ້າພະເຈົ້ານີ້ເຄີຍທຳນາຍໄວ້ແຕ່ກ່ອນນັ້ນ ມັນບໍ່ແມ່ນມັນຊິເຮັດໝໍ້ໄຟພີ່ນ້ອງ ມັນຊິລ້າງປະເທດລາວ ຄືທ່ານເພິ່ນເວົ້າໄປຫວ່າງກີ້ນີ້ ມັນຊິລ້າງອີສານໄປອີກວ່າຊັ້ນ ມັນຖືກຢູ່ແລ້ວລະ ໝ່ອງນີ້ກໍ ມັນແຜນການມັນບໍ່ມີຫຍັງເຫຼືອຫຼາຍກວ່ານັ້ນໄປອີກ ດ້ານຄວາມຄິດຂອງມັນ ມັນຊິມີການຕໍ່ສູ້ຂຶ້ນໄປ ແມ່ນມັນຊິເປັ່ງວື້ຂຶ້ນບາດດຽວເທົ່ານັ້ນ ການຕໍ່ສູ້ຂອງເຮົາກໍສູ້ມັນໄວ້ ມັນລ້າງ ມັນເປັນຈັ່ງຊັ້ນ ມັນຊິລ້າງແຜ່ນດິນລາວ ໂອ້ຍ ມັນກໍເປັນຈັ່ງຊັ້ນແຫຼະເນາະ ອັນວ່າມັນຊິເຮັດວ່າໝໍ້ໄຟຟ້າວ່າຊັ້ນ ມັນວ່າ ມັນບໍ່ແມ່ນໝໍ້ໄຟຟ້າເທົ່ານັ້ນ ໂຕໜຶ່ງມັນກໍຊິເຮັດເປັນໄຟຟ້າ ເອົາໄຟຟ້າຈັບນ້ຳໄວ້ ກະແສໄຟມັນກໍໄປນຳນ້ຳນັ້ນ ມັນໄປໄດ້ຈັກກິໂລວັດ ເຮົາກໍບໍ່ຮູ້ອັນນັ້ນ ແຕ່ວ່າມັນມີຄວາມຈິງຂອງມັນ ມັນຊິອອກໄປນຳຕາມຕຳນານຂອງມັນທີ່ມັນໄດ້ສະເກັດໂຈຂອງມັນໄດ້ເຊັດອັບໄວ້ ອັນນີ້ມັນກໍເປັນແຜນການອັນໜຶ່ງຂອງເຂົາ ມັນໃຫ້ເຮັດ ບັກຈຸມມາລີມັນໄປຫາເກັກຫາແກວນີ້ ມັນກໍຊິມີແຜນອັນໜຶ່ງ ແຕ່ວ່າໝໍຫວຽດກົງນີ້ມັນກໍ ມັນວ່າຄົນມັນມີ 20 ລ້ານ 20 ລ້ານ ເຮັດໃຫ້ເສຍຫາຍ ອາດມັນເປັນ ເອົາເປັນຄວາມຄິດຂອງມັນເວົ້າຊື່ໆ ແຕ່ມັນກໍອາດຊິເປັນແຜນຂອງເຂົາ ປົກປ້ອງໄວ້ ຄວາມເວົ້າຂອງເຂົາ ປົກປ້ອງຄວາມຜິດໄວ້ ທີ່ຈິງລະ ແຕ່ປະເທດລາວຫັ້ນນະ ມັນຍັງລ້ຽງຄົນລາວບໍ່ໄດ້ ເຮັດຈັ່ງໃດມັນຊິໄປລ້ຽງຄົນ 24 25 ລ້ານໄດ້ ບັກຈຸມມາລີ ໃຫ້ພີ່ນ້ອງຄິດເບິ່ງ ມັນຕ້ອງມີສິ່ງໃດສິ່ງໜຶ່ງທີ່ໄດ້ເວົ້າກັນໄວ້ ສັນຍາກັນໄວ້ ພວກນີ້ ພວກອຸບາດ ພວກລັດທິຄອມມິວນິດນີ້ ມັນບໍ່ເອົາຄົນຢູ່ໃນໝູ່ຂອງມັນ ມັນບໍ່ເປັນຕົນເປັນໂຕ ຄືຂ້າພະເຈົ້າເຄີຍເວົ້ານີ້ນະ ແມ່ນໃຜກະຢ່າ ມັນຂ້າແມ່ມັນເບິດ ລູກຫຼານເຫຼນຫຼອນມັນ ມັນຂ້າເບິດພວກນີ້ ຄັນຜູ້ໃດບໍ່ໄປຕາມແນວຄິດຂອງມັນ ມັນເປັນຈັ່ງຊັ້ນ ມັນຄິດໄວ້ນີ້ ມັນໂກງ ມັນຊິຄິດໂກງໂລກພຸ້ນລະ ແຕ່ມັນໄປບໍ່ໄດ້ ມັນຊິເອົາວົນວຽນຢູ່ຫັ້ນແຫຼະ ຂະເໝນແດ່ ລາວແດ່ ໄທແດ່ ຢູ່ໝ່ອງນີ້ແຫຼະ ມັນທ່ຽວໄປວຽນມາຢູ່ໃນບໍລິເວນຂອງມັນແຫຼະ ຄືເພິ່ນວ່ານີ້ ໝາກ່ອນມັນຊິນອນ ມັນຕ້ອງວຽນຢູ່ສາມຮອບ ມັນຈັ່ງນອນລົງ ຄັນບໍ່ຮອດສາມຮອບນະ ຟ້າຜ່າຕາຍ. ອັນນີ້ມັນເປັນຄວາມຄິດອັນໜຶ່ງທີ່ດີ ພີ່ນ້ອງທີ່ອອກຄວາມຄິດຄວາມເຫັນມາ ແຕ່ເຮົາກໍເຈາະຈົນກວ່າຊິຮູ້ມູນຄວາມຈິງຂອງມັນພຸ້ນນະ ຂ່າວຂອງເຮົາກໍໄດ້ ມັນກໍມີສາຍງານຂອງເຮົາ ເຖິງມັນຊິປິດຫູບັງຕາພໍ່ແມ່ພີ່ນ້ອງ ຊິເປັນລາວນອກລາວໃນ ລາວຢູ່ໃສກະຊ່າງ ມັນຕ້ອງຮູ້ຄວາມຈິງ. ອາໂລ ສະບາຍດີ. ສະບາຍດີ. ຢູ່ ຂໍເລກໂທຍາຄຳພຸງໜ່ອຍໄດ້ບໍ່ເນາະ? ໄດ້ 818. 392. 9581. ໂອ້ ບໍ່ໄດ້ ບໍ່ໄດ້ 9881. ວ່າໝາຍຄວາມອັນ 818 ບໍ່? 818 ບໍ່? ເຈົ້າ. 818. 392. 392. 9881. 9881. ເອົາ ຂອບໃຈຫຼາຍເດີ. ເຈົ້າ ໂອເຄເນາະ ພີ່ນ້ອງເຮົາກະຫວັງວ່າກະຊິເຂົ້າໃຈຮ່ວມໄມ້ຮ່ວມມືກັນ ຈັ່ງໃດກະຢ່າສູ່ປະກັນເດີພີ່ນ້ອງເດີ. ອາໂລ ສະບາຍດີ. ສະບາຍດີຍາລຸງ. ອ້າວ ໃກ້ຈວນແລ້ວ ຈະໄດ້ກັບບ້ານເມືອງແລ້ວຍາລຸງເອີຍ. ອົດເອົາ ອົດສາເປັນຄົນນ້ອຍ ຊ້ຳໄດ້ເປັນຄົນໃຫຍ່ຍາລຸງເອີຍ. ອົດສານັ່ງຮົ່ມໄມ້ ຊ້ຳຊິໄດ້ນັ່ງເມືອງ. ຍາລຸງເອີຍ ເຖິງຄາວແລ້ວ. ເຈົ້າ. ອີກຕຳລາ ເບິ່ງຊອກຫາແຕ່ຕຳລາຂະນ້ອຍນີ້ ຕຳລານີ້ກໍຖ້າຟັງເດີພີ່ນ້ອງ ຖ້າຟັງສຽງແກ້ວໄຫ້ ນຳຜົວມັນຕາຍວ່າເຈດໂດຍ ເຈດໂດຍ ມັນຊິໂດຍຂະນ້ອຍ ລາວຊິເຂົ້າຢຽບແກ້ວແລ້ວ ບາດນີ້ເຖິງຄາວເຮົາແລ້ວຍາລຸງ. ເຈົ້າ. ເອົາ ຂອບໃຈຍາລຸງ ເອົາ ສູ້ໄປເລື້ອຍໆ ເຮົາໃກ້ແລ້ວ ໃກ້ແລ້ວ ບາຍ. ໂອເຄ ບາຍ. ມັນກະຊິເຮັດຈັ່ງໃດລະ ມັນໄປໄກບໍ່ໄດ້ ກະຍັງວ່າພີ່ນ້ອງ. ຄືມັນ ໂອ້ຍ ມັນເວົ້າແຕ່ລະມື້ນີ້ ມັນກະເຮັດຈັ່ງໃດ ກ້ຽວໄປງໍມາຢູ່. ກະລອງພີ່ນ້ອງມາອອກຄວາມຄິດຄວາມເຫັນກັນເບິ່ງວ່າ ເຮົາຕ້ອງເອົາລະບອບນີ້ອອກໃຫ້ໄດ້ນະ ຈາກບ້ານເຮົາ. ຄັນເຮົາເອົາອອກບໍ່ໄດ້ນີ້ ຕາຍ ມີຫຍັງກໍບໍ່ເຫຼືອຫຼອກ. ແຕ່ຈັ່ງໃດເຮົາກໍມີຊີວິດຈິດໃຈໃນການຕໍ່ສູ້ຕໍ່ຕ້ານ ຕ້ອງເອົາຊະນະໃຫ້ມັນໄດ້. ເພິ່ນວ່າຢ່າທໍ້ໃຈເຮັດຫຍັງ ໃນເມື່ອວ່າເຮົາລົງມືໄປແລ້ວ ມັນຕ້ອງມີຜົນສຳເລັດ, ບໍ່ສຳເລັດຢ່າງໜຶ່ງກໍຕ້ອງສຳເລັດຢ່າງໜຶ່ງ. ເຖິງວ່າມັນຊິປິດຫູບັງຕາພໍ່ແມ່ພີ່ນ້ອງປະຊາຊົນເຮົາກໍຢ່າ ແຕ່ເຮົາກໍມີກະບວນການຕໍ່ສູ້ຂອງເຮົາຢູ່ທາງໃນ ຕ້ອງເຈາະເຫັນບ່ອນຄວາມຈິງໃຫ້ມັນໄດ້. ອາໂລ ສະບາຍດີ. ສະບາຍດີ. ເຈົ້າ. ຢ່າໄປນ້ອຍຄ້ອຍນ້ອຍໃຈ ເພາະວ່າບັ້ນແຈວໃຫ້ຕົວລາວແລ້ວ. ເຈົ້າ. ບໍ່ຕ້ອງຫຍໍ້ທໍ້ມັນດອກ. ເຈົ້າ. ແຕ່ບາດນີ້ພວກນີ້ນະ ຄົນໂກງ ຄົນໂງ່ ຄົນໂກງ ມັນໃຊ້ສິດ ຫຼື ໃຊ້ອຳນາດປ່າເຖື່ອນເປັນອຳນາດ. ເຈົ້າ. ໃຫ້ຈິດຕິຄົນຂອງມັນຊື່ໆດອກ. ເຈົ້າ. ເວົ້າຊື່ໆ ແຕ່ວ່າສຸພາສິດເພິ່ນກ່າວໄວ້ແລ້ວ ພົບຄົນພານຈະພາໄປຫາຜິດ ພົບບັນດິດຈະພາໄປຫາຜົນ ແລ້ວພວກເຮົານີ້ມັນພົບບັນດິດ ມັນຕ້ອງໄປຫາຜົນ. ເຈົ້າ. ເຂົາຫັ້ນມັນພົບຄົນພານ ແລະ ພົບຄົນໂງ່ ມັນຊິຕົກໂງ່ໄປຕະຫຼອດ. ເຈົ້າ ແມ່ນລະ. ໃຫ້ພວກລູກຫຼານເຂົ້າໃຈແນວນັ້ນເດີ. ເຈົ້າ. ເພາະວ່າເຖິງຍາມມາແລ້ວ ບັ້ນແຈວໃຫ້ຕໍ່ລາວແລ້ວ. ແມ່ນຍາມໃດມັນກໍຕ້ອງຊິໄດ້ໄປຢູ່ແລ້ວ ມັນບໍ່ຕ້ອງຢູ່ດອກ ມັນຕົວຊື່ໆ ຕົວເພາະມື້ນັ້ນມື້ນີ້ ເພາະມັນຢູ່ໄດ້ຊື່ໆ. ຢູ່ໄວ້ໄດ້ເປັນມື້ໆເນາະ. ມັນຢູ່ໄປແຕ່ລະມື້ ຕົວໄປແຕ່ລະມື້ ຕົວກິນໄປແຕ່ລະມື້ຊື່ໆດອກ. ເຈົ້າ. ແຕ່ຕາມຍຸດທະສາດເຮົາຫັ້ນ ມັນກົງລໍ້ໝູນວຽນກັບຄືນຫາມັນເບິດແລ້ວ ອັນໃດກໍໄດ້ເດີ. ເຈົ້າ. ບໍ່ຕ້ອງຕົກຄ້ອຍນ້ອຍໃຈດອກ ມີແຕ່ເອົາມັນໄປໂລດເທົ່ານັ້ນ. ເຈົ້າ. ຄິດວ່າຜູ້ໃຫຍ່ຫັ້ນຈະນອນນິ່ງ ບໍ່ນອນນິ່ງເດີ. ເຂົາກຽມບໍ່ແຮງແລ້ວ. ຄິດແຕ່ວ່າມັນຊິໄປ ມັນໜຶ່ງເຂົາບອກໃຫ້ແລ້ວເດ້ ວ່າມັນຊິຢູ່ ຫຼືມັນຊິໜີ ຫຼືມັນຊິຕາຍ ເອົາສາມຢ່າງ. ເຈົ້າ. ຄັນວ່າມັນຢາກຕາຍລະ ຄືບັກສາລາພູເຊັງຫັ້ນລະ ເຂົາເຮັດແບບນັ້ນລະ. ເຈົ້າ. ໃຫ້ພວກລູກຫຼານເຂົ້າໃຈແນວນັ້ນລະ. ເຈົ້າ. ແລ້ວກໍພວກຢູ່ລູກຫຼານຢູ່ໃນເມືອງລາວເຮົາ ວ່າຢູ່ຕ່າງປະເທດກໍໃຫ້ເຂົ້າໃຈແນວນັ້ນ. ເຈົ້າ. ຄິດວ່າພວກປັນຍາຊົນນີ້ຈະໂງ່. ເຈົ້າ. ເຂົ້າໃຈນຳເທົ່ານັ້ນລະ ບໍ່ໄດ້ເວົ້າຫຼາຍດອກ ເວົ້າພໍເຂົ້າໃຈ ແລ້ວໃຫ້ຄົນອື່ນຫັ້ນມາປະກອບສ່ວນນຳຫຼາຍໆຄົນ. ເຈົ້າ. ໂອເຄ. ຫຼາຍໆຄົນ ເອົາ ໂຊກດີ ບາຍ. ໂອເຄ ບາຍເນາະ ພີ່ນ້ອງ ລາຍການຂອງເຮົາກໍເບິດລົງພໍດີ. ສຽງຈາກປະຊາຊົນຄົນຕໍ່ສູ້ ມອບໜ້າທີ່ໃຫ້ຂ້າພະເຈົ້າ ແສງອະລຸນ ແສງດາລາ ເປັນຜູ້ດຳເນີນລາຍການເນາະ. ກໍຂໍຂອບອົກຂອບໃຈນຳພີ່ນ້ອງທຸກສຽງທຸກສາຍທີ່ໃຫ້ຄວາມສະໜັບສະໜູນອຸ້ມຊູເຂົ້າມາ. ເຮົາກໍເຮັດການໃຫ້ພໍ່ແມ່ພີ່ນ້ອງ ເຮົາຜູ້ດຽວສຽງດຽວ ກໍເຮັດນຳພີ່ນ້ອງຫຼາຍຄົນຢູ່ທົ່ວໂລກເນາະ ກໍບໍ່ຮູ້ວ່າຊິຖືກໃຈຫຼືບໍ່ຖືກໃຈ ເຮົາກໍຫວັງວ່າພີ່ນ້ອງຊິອະໄພໃຫ້ເນາະ. ກໍລາຍການຕໍ່ໄປກໍອາດຊິເປັນລາຍການຂອງທ່ານສົມດີບໍ ຫຼືວ່າຜາດີ ແຕ່ໄດ້ເຫັນມາກໍຄືທ່ານສົມດີກ່ອນເນາະ. ເອົາ ຟັງທ່ານສົມດີກ່ອນເດີ ພີ່ນ້ອງເດີ. ລາຍການຂອງຂ້າພະເຈົ້ານີ້ກໍຍຸຕິໄວ້ພຽງເທົ່ານີ້. ຟັງເບິ່ງລາຍການຂອງທ່ານສົມດີ ແລະ ຜາດີເນາະ. ຂໍຂອບໃຈ ສະບາຍດີ. ສູ້ ສູ້ ສູ້ເດີ້ພວກພີ່ນ້ອງ ພວກລາວທັງພ້ອງ ຕ້ອງອອກມາຕໍ່ສູ້ ລາວນອກລາວໃນ ສະໝານໃຈເປັນກຸ່ມເປັນໝູ່ ມາພ້ອມກັນສູ້ ເພື່ອກອບກູ້ເອົາແຜ່ນດິນຄືນ. ໄລ່ ໄລ່ ໄລ່ພວກນັກແຜ່ນດິນ ພວກທີ່ໂກງກິນ ຂາຍດິນໃຫ້ປະເທດອື່ນ ພວກທີ່ສໍ້ລາດປຸ້ນຊາດຢ່າງມົວເມົາມຶນ ເຮົາຕ້ອງທວງຄືນ ເອົາພື້ນແຜ່ນດິນເຮົາມາ ພ້ອມຈັບມືກັນ ໃຫ້ໝັ້ນໃຫ້ເປັນໜຶ່ງດຽວ ຕໍ່ສູ້ເດັດດ່ຽວ ສະຫຼະແມ່ນຊີບຊີວາ ເພື່ອຊົນທຸກເຜົ່າ ເພື່ອຊາດ ແລະ ເພື່ອປະຊາ ພວກເຮົາຢ່າຊ້າ ຮີບມາຮ່ວມພະລັງໃຈ. ສູ້ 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 ໄວ້ໜ້າກັບບ້ານ ກັບຄືນຖິ່ນຖານ ປາບມານໃຫ້ມັນກ້ຽງໄປ ໄລ່ພວກອະທຳ ພວກຜີສະເໜຽດຈັນໄຣ ລຸກຂຶ້ນໄວໆ ສູ້ໆ ເດີ້ພວກພີ່ນ້ອງ. ສູ້ ສູ້ ສູ້ເດີ້ພວກພີ່ນ້ອງ ພວກລາວທັງພ້ອງ ຕ້ອງອອກມາຕໍ່ສູ້ ລາວນອກລາວໃນ ສະໝານໃຈເປັນກຸ່ມເປັນໝູ່ ມາພ້ອມກັນສູ້ ເພື່ອກອບກູ້ເອົາແຜ່ນດິນຄືນ. ໄລ່ ໄລ່ ໄລ່ພວກນັກແຜ່ນດິນ ພວກທີ່ໂກງກິນ ຂາຍດິນໃຫ້ປະເທດອື່ນ ພວກທີ່ສໍ້ລາດປຸ້ນຊາດຢ່າງມົວເມົາມຶນ ເຮົາຕ້ອງທວງຄືນ ເອົາພື້ນແຜ່ນດິນເຮົາມາ ພ້ອມຈັບມືກັນ ໃຫ້ໝັ້ນໃຫ້ເປັນໜຶ່ງດຽວ ຕໍ່ສູ້ເດັດດ່ຽວ ສະຫຼະແມ່ນຊີບຊີວາ ເພື່ອຊົນທຸກເຜົ່າ ເພື່ອຊາດ ແລະ ເພື່ອປະຊາ ພວກເຮົາຢ່າຊ້າ ຮີບມາຮ່ວມພະລັງໃຈ. ສູ້ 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 ໄວ້ໜ້າກັບບ້ານ ກັບຄືນຖິ່ນຖານ ປາບມານໃຫ້ມັນກ້ຽງໄປ ໄລ່ພວກອະທຳ ພວກຜີສະເໜຽດຈັນໄຣ ລຸກຂຶ້ນໄວໆ ສູ້ໆ ເດີ້ພວກພີ່ນ້ອງ ສູ້ໃຫ້ພື້ນດິນເຮົາສວຍສະອາດງາມຕາ ສູ້ໃຫ້ຫຼານລາວເລ່ນລາວຕໍ່ໄປພາຍໜ້າ.